ສະບາຍດີໝົດທຸກຄົນ. ກະຫ່າງຫາຍກັນໄລຟ໌ໄປເກືອບໜຶ່ງອາທິດເນາະ. ພໍດີລູກຊາຍອາຈານບໍ່ສະບາຍແດ່ເນາະ ກະເລີຍບໍ່ໄດ້ມາໄລຟ໌ສອນນັກຮຽນເນາະ. ໂອເຄ ກະຖືວ່າມື້ນີ້ເຮົາມາທົບທວນບົດຮຽນເຮົາຕື່ມອີກເນາະທຸກຄົນເນາະ. ກະສຳລັບນັກຮຽນທ່ານໃດທີ່ເຂົ້າມາແລ້ວ ກະກົດໄລກົດແຊໃຫ້ອາຈານແດ່ເນາະ. ກະສຳລັບຫົວຂໍ້ມື້ນີ້ເນາະ ທີ່ເຮົາຈະຮຽນກັນເນາະ ທີ່ອາຈານຈະມາອະທິບາຍໃຫ້ຕື່ມເນາະ ກະຄືການຫາໂຊນເທຣດທອງເນາະທຸກຄົນເນາະ ໂດຍລາວນຳເບີເນາະ ຫຼືວ່າກອບຂອງລາຄາຫັ້ນເນາະ. ໂຕນີ້ອາຈານກະເຄີຍເກີ່ນໄປແລ້ວເນາະ ແລ້ວກະເຄີຍອະທິບາຍໃຫ້ນັກຮຽນໄປກ່ອນໜ້ານີ້ແລ້ວເນາະ. ບາດນີ້ເຮົາຈະມາຫາໂຊນເນາະ ຫາໂຊນເຂົ້າເທຣດໂດຍລາວນຳເບີເນາະ. ຫາໂຊນໃດເນາະ ວ່າເຮົາຈະບາຍຈະເຊວແລ້ວບໍ່ເສຍປຽບຕະຫຼາດເນາະ ເວົ້າງ່າຍຊະເນາະທຸກຄົນເນາະ. ໂຕລາວນຳເບີນີ້ສາມາດໃຊ້ເປັນຫຍັງໄດ້ແດ່? ໜຶ່ງເນາະ ສາມາດໃຊ້ເຂົ້າເທຣດເບິ່ງແນວຮັບແນວຕ້ານໄດ້ເນາະ, ແຕ່ວ່າຈິງໆ ອາຈານກະບໍ່ຢາກໃຫ້ໄປໂຟກັສມັນດອກເນາະ. ແຕ່ວ່າເຮົາຈະຫາໂຊນເຂົ້າຫຼິ້ນແບບ ໂອເຄ ຕະຫຼາດວິ່ງປະມານຈັກມື້ ໄປຈັກຈຸດເນາະ ສະເພາະມື້ນີ້ເນາະ ຫຼືວ່າ ໂອເຄ ມື້ອື່ນຕະຫຼາດວິ່ງປະມານຈັກຈຸດເນາະ ເຮົາຈະຫຼິ້ນເປັນຮອບເປັນຮອບເນາະ. ແລ້ວເຮົາຈະມາວາງລາວນຳເບີນຳກັນເນາະ ເພື່ອເບິ່ງ ໂອເຄ ໂຊນແບບນີ້ເຮົາຄວນເພັນດິງອໍເດີໄວ້ເນາະ. ສ່ວນຫຼາຍການຫາໂຊນເຂົ້າເທຣດໂດຍລາວນຳເບີເນາະ ມັນຈະເປັນລັກສະນະຂອງການເພັນດິງອໍເດີຫຼາຍກວ່າເນາະ ແລ້ວກະຖືວ່າເປັນໂຊນທີ່ ໂອເຄ ຄັນຕະຫຼາດມາຫາເນາະ ຫຼືວ່າມາໄຕ່ສວນແລ້ວເນາະ ມີໂອກາດທີ່ຕະຫຼາດມັກສະວິງເນາະທຸກຄົນເນາະ. ໂຕລາວນຳເບີນີ້ຈະເໝາະກັບຊ່ວງທີ່ຕະຫຼາດເປັນໄຊເວເນາະ, ແຕ່ວ່າຊ່ວງທີ່ເປັນເທຣນຕະຫຼາດນີ້ ຖາມວ່າເຂົ້າເທຣດໄດ້ບໍ່? ກະໄດ້ເນາະ, ແຕ່ວ່າເຮົາຈະຫຼິ້ນເປັນຝັ່ງເອົາເນາະ, ເຮົາຈະຫຼິ້ນຝັ່ງໃດຝັ່ງໜຶ່ງເປັນຫຼັກເອົາເນາະ. ໂອເຄ ເຂົ້າມາແລ້ວກົດໄລກົດແຊໃຫ້ອາຈານແດ່ເດີເນາະ. ໂອເຄ ດຽວເຮົາມາເບິ່ງກ່ອນເນາະທຸກຄົນເນາະ. ໂຕນີ້ສຳລັບບົດຮຽນໂຕນີ້ຫັ້ນ ອາຈານກະເຄີຍອະທິບາຍໃຫ້ທຸກຄົນໄປກ່ອນໜ້ານີ້ແລ້ວເນາະ, ແຕ່ວ່າກະບໍ່ທັນໄດ້ລົງເລິກເທື່ອເນາະ. ມື້ນີ້ກະຖືວ່າເຮົາຈະມາຕື່ມກັນເນາະ. ມັນຈະວົນລູບກ່ຽວກັບການເທຣດໂດຍວອລຸມຂອງເຮົາຫັ້ນເນາະ, ແຕ່ວ່າຮອບນີ້ເຮົາຈະຫາລາວນຳເບີໃນການເຂົ້າເທຣດເນາະ. ດຽວອາຈານຈະເປີດກຣາຟຂຶ້ນໃຫ້ກ່ອນເດີ ປຶບໜຶ່ງ. ໂອເຄ ຈໍເຮົາຂຶ້ນມາແລ້ວບໍ່ທຸກຄົນ? ດຽວຈະໄດ້ຈໍອາຈານຂຶ້ນມາເນາະ. ໂອເຄ ໜ້າຈະຂຶ້ນມາແລ້ວ. ເຕັມຈໍຢູ່ບໍ່ເນາະ? ສຳລັບໂຕການເຂົ້າເທຣດໂດຍລາວນຳເບີເນາະ ໂຕນີ້ຈິງໆແລ້ວຄັນຜູ້ໃດໃຊ້ເປັນເນາະ ອາຈານຄິດວ່າໜ້າຈະເປັນປະໂຫຍດເນາະ. ເວລາເຮົາຈະຫາໂຊນເຂົ້າບາຍຫຼືເຊວຫັ້ນນະທຸກຄົນເນາະ. ຄັນລໍໄດ້ຈຸດໃດຈຸດໜຶ່ງເນາະ ຫຼືວ່າໄດ້ໂຊນມາແລ້ວເນາະ ກະຖືວ່າເຮົາສາມາດເພັນດິງອໍເດີໄວ້ເນາະ. ແຕ່ວ່າເຮົາກະຕ້ອງເບິ່ງກ່ອນວ່າທອງໃນປັດຈຸບັນນີ້ເນາະ ລາຄາທີ່ມັນຄ່ອນຂ້າງຈະວິ່ງ ຫຼືວ່າແລ່ນຄ່ອນຂ້າງຈະໜັກເລີຍ. ດັ່ງນັ້ນ ເວລາເຮົາຈະຫາລາວນຳເບີໃນການເຂົ້າເທຣດເນາະ ກະເບິ່ງສະພາບຕະຫຼາດປັດຈຸບັນເນາະ ເພາະວ່າປັດຈຸບັນນີ້ກະຄືມັນວິ່ງກັນທຸກມື້ນີ້ເນາະທຸກຄົນເນາະ. ມັນເກີນມື້ລະ 1,000 ຈຸດແລ້ວ 10,000 ຈຸດແລ້ວເນາະ ປັດຈຸບັນທອງຄຳເນາະ ກະຖືວ່າແລ່ນໜັກເລີຍ. ດັ່ງນັ້ນ ໂອເຄ ລາວນຳເບີເຮົາຊິເບິ່ງ ອາດຈະໄດ້ຕີກອບທີ່ມັນສູງຂຶ້ນເນາະ ຫຼືວ່າກວ້າງຂຶ້ນ ເພື່ອໃຫ້ເຮົາສາມາດເຂົ້າເທຣດໃນສະພາບຕະຫຼາດປັດຈຸບັນໃຫ້ມັນໄດ້ເນາະ. ໂອເຄ ອັນນີ້ເລື່ອງການ ສຳລັບໂຕເຂົ້າເທຣດດ້ວຍວອລຸມເຮົາເນາະ ໂຕນີ້ອາຈານເຄີຍສອນໄປແລ້ວເນາະ. ອາຈານແຊເຕັມຈໍກ່ອນຊະ ປຶບໜຶ່ງ. ໂອເຄ ມາເບິ່ງໂຕທີ່ເຮົາຈະເບິ່ງກັນກະຄືໂຕລາວນຳເບີເນາະທຸກຄົນເນາະ ລາວນຳເບີເນາະ. ໂອເຄ ໂຕນີ້ເລີຍເນາະ ອັນນີ້ຄືລາວນຳເບີເນາະ ຕົວເລກກອບຂອງລາຄາເນາະ. ຖາມວ່າເວລາເຮົາຕີລາວນຳເບີເນາະ ຕີປະມານເທົ່າໃດເຖິງຈະເໝາະສົມ? ຄັນສະພາບຕະຫຼາດປັດຈຸບັນນີ້ຕີປະມານ 2,500 ຈຸດຂຶ້ນເມືອເນາະ ເຖິງຈະເໝາະສົມ ຫຼືວ່າປະມານ 2,000 ຈຸດຂຶ້ນເມືອເນາະ ເພື່ອໃຫ້ເຮົາເບິ່ງໂຊນໃນການເຂົ້າຫຼິ້ນພາຍໃນມື້ນັ້ນເນາະ ວ່າ ໂອເຄ ລາຄາໃດທີ່ເຮົາຈະຄວນເພັນດິງອໍເດີຝັ່ງບາຍ ຫຼືວ່າຝັ່ງເຊວພາຍໃນມື້ນັ້ນເນາະ. ອັນນີ້ຄືລາວນຳເບີເນາະທຸກຄົນເນາະ ລາວນຳເບີເນາະ. ອັນນີ້ອາຈານເອົາມາເສີມກັບໂຕເທມເທຣດໃຫ້ເນາະ. ສາມາດໃຊ້ໄດ້ບໍ່ລາວນຳເບີ? ໃຊ້ໄດ້ເນາະ ແຕ່ວ່າໂຕທີ່ອາຈານຍົກຕົວຢ່າງທີ່ອາຈານຕີໃຫ້ເບິ່ງນີ້ກະຄື ອາຈານຈະໃຊ້ປະມານ 1,000 ຈຸດເນາະ. ແຕ່ວ່າຖາມວ່າກອບຂອງລາຄາທີ່ວິ່ງປະມານ 1,000 ຈຸດເນາະ ຖາມວ່າໃຊ້ໄດ້ບໍ່ກັບສະພາບຕະຫຼາດທອງຄຳປັດຈຸບັນນີ້ເນາະ? ອາດຈະບໍ່ເໝາະສົມເນາະ ອາດຈະບໍ່ເໝາະສົມ ເພາະວ່າທອງມັນວິ່ງໜັກເນາະທຸກຄົນເນາະ. ທອງວິ່ງໜັກ ດັ່ງນັ້ນ ເວລາເຮົາຈະຕີລາຄາ ຫຼືວ່າຕີໂຊນຫັ້ນເນາະ ເຮົາອາດຈະໄດ້ຫຍັບໂຊນທີ່ມັນກວ້າງຂຶ້ນເນາະ ໂຊນທີ່ມັນກວ້າງຂຶ້ນເນາະ. ໂອເຄ ອັນນີ້ຜູ້ໃດເທຣດດ້ວຍລາວນຳເບີນີ້ ສາມາດເຂົ້າເທຣດໄດ້ເລີຍເນາະ ອາດຈະບໍ່ໄດ້ສົນເງື່ອນໄຂລາຄາຕ້ອງກັບໂຕແບບນີ້ແບບນັ້ນເນາະ ອັນນີ້ບໍ່ໄດ້ສົນຫຍັງເລີຍເນາະທຸກຄົນເນາະ. ແຕ່ວ່າເຮົາຈະຫາໂຊນ ແລ້ວກະເພັນດິງອໍເດີໄວ້ເນາະ ຄັນລາຄາໄປຮອດ ໂອ ໂອເຄ ໂຊນ SL 1000 ຈຸດ ຫຼືວ່າ 2000 ຈຸດ ກໍຖືວ່າເຮົາແພ້ໄປເນາະ. ແຕ່ວ່າໂຊນທີ່ເຮົາໝັ້ນໃຈແລ້ວເນາະ ລາຄາບໍ່ຜ່ານເນາະ ກໍຖືວ່າມັນຈະເຮັດໃຫ້ເຮົາຫັ້ນສາມາດເຂົ້າເທຣດແບບໄດ້ລາຄາທີ່ເປັນປາຍໄສ້ເນາະ ຫຼືວ່າເປັນລາຄາທີ່ໄດ້ປຽບ ຫຼືວ່າເປັນໂຊນທີ່ເຮົາເຂົ້າເທຣດແລ້ວບໍ່ເສຍປຽບຕະຫຼາດເນາະ ເວົ້າງ່າຍຊະເນາະ. ປະມານນັ້ນເລີຍເນາະ ສຳລັບໂຕ round number ຫຼືວ່າກອບຂອງລາຄາຫັ້ນເນາະ. ໂອເຄ ດຽວອາຈານເປີດກຣາຟທອງຄຳຂຶ້ນມາໃຫ້ທຸກຄົນເບິ່ງກ່ອນເນາະ ບຶດໜຶ່ງເນາະ. ໂອເຄ ມາລະ. ສົມມຸດອາຈານຈະເປີດຊາດທອງຄຳຂຶ້ນມາກ່ອນເນາະ. ອັນນີ້ຄືເຮົາໃຫ້ເຫັນແບບຄ່າວໆແບບນີ້ນະທຸກຄົນເນາະ. ອາຈານປິດໄວ້ກ່ອນເນາະ. ນີ້ ເວລາເຮົາເຈີກຣາຟເປົ້າແບບນີ້ເນາະ ເວລາເຮົາຈະຫາໂຊນເຂົ້າຫຼິ້ນ ອັນນີ້ອາຈານເປີດທາມເຟຣມຂອງ H1 ເດີເນາະ. ເຮົາຈະຫາໂຊນເຂົ້າເທຣດແບບໃດໃຫ້ເໝາະສົມເນາະ. ບາງຄົນຈະຕີຕາມແນວຮັບແນວຕ້ານເນາະ ແຕ່ວ່າສຳລັບການຕີ round number ນີ້ເນາະ ຫຼືວ່າຕີກອບຂອງລາຄານີ້ ເຮົາບໍ່ຈຳເປັນຕ້ອງຕີຕາມແນວຮັບແນວຕ້ານເນາະ ແຕ່ວ່າເຮົາຈະໃຊ້ໂຕ Indy ເນາະ ທີ່ເປັນໂຕ round number ຫັ້ນເນາະ. ທຸກຄົນສາມາດຫາດາວໂຫຼດໄດ້ເນາະ ຫາດາວໂຫຼດໄດ້ເລີຍເນາະ. ແຕ່ວ່າອາຈານຈະແບ່ງໂຊນມືໃຫ້ແບບນີ້ກ່ອນເນາະ. ອາຈານຈະໃຫ້ທຸກຄົນເບິ່ງເວລາຮອບຂອງລາຄາທີ່ມັນຂຶ້ນມາເນາະ. ຍົກຕົວຢ່າງເຮົາເປີດທາມເຟຣມ H1 ເນາະ ສິ່ງທີ່ເຮົາເຫັນໄດ້ຊັດເຈນເນາະ ມັນຈະມີ ໂອເຄ ຄືຊັອດແບບນີ້ເນາະ ຊັອດທີ່ມັນທຸບລົງມາແບບນີ້ເນາະ ລາຄາວິ່ງໄປປະມານ 2000 ຈຸດເນາະ ແລ້ວກັບເນາະ ກັບຂຶ້ນມາຄືນ ແລ້ວກໍວິ່ງປະມານ 2000 ຈຸດເນາະ. ບັດນີ້ຮອບທີ່ລົງມາປະມານນີ້ຊະ ໂຊນນີ້ລົງມາປຶບເນາະ ປະມານເກືອບວ່າ 40000 ຈຸດເນາະ. ຫຼັງຈາກນັ້ນລາຄາຈະຫຍັງ ຈະສະວິງກັບເນາະ ປະມານ 15000 ເນາະ. ຫຼັງຈາກນັ້ນລາຄາເຮັດຫຍັງ ລາຄາທຸບຕໍ່ອີກແບບນີ້. ອັນນີ້ຄືສະວິງຂອງລາຄາທອງຄຳເນາະ ສະວິງຂອງລາຄາທອງຄຳ. ດັ່ງນັ້ນ ເວລາເຮົາຈະຕີ round number ເນາະ ຫຼືວ່າເຮົາຈະຫາກອບຂອງການເຂົ້າເທຣດພາຍໃນມື້ນັ້ນເນາະ ເຮົາຈະຫາຈຸດວ່າ ໂອເຄ ທອງມັນວິ່ງພາຍໃນມື້ນັ້ນຈັກຈຸດແລ້ວເນາະ. ຄືສະພາບຕະຫຼາດປັດຈຸບັນ ອາຈານຍົກຕົວຢ່າງຄືມື້ນີ້ຊະເນາະ ຮອບທີ່ມັນລົງມາ ທັ່ງລົງມາໜັກໆຫັ້ນນະ ມັນຈະໄດ້ປະມານ 10000 ຈຸດຊະເນາະທຸກຄົນເນາະ ປະມານ 13000 ຈຸດເນາະ. ແລ້ວມັນຈະມີໂຕທີ່ມັນສະວິງຂຶ້ນມາເນາະ ອາຈານຍົກຕົວຢ່າງເນາະ ຄືຊັອດນີ້ຊະເນາະ ທີ່ມັນທຸບລົງມາປຶບເນາະ ປະມານ 13000 ຈຸດເນາະ. ຫຼັງຈາກນັ້ນລາຄາເຮັດຫຍັງເນາະ ຮອດແຖວໂຊນ 3886 ເນາະ ແລ້ວກໍມີແຮງສະວິງຂຶ້ນມາເນາະ 4000 ຈຸດ. ອັນນີ້ຄືເຮົາຈະໄດ້ຊັອດເຂົ້າບາຍເນາະ ຍົກຕົວຢ່າງທີ່ຊ່ວງທີ່ຕະຫຼາດມັນເປັນເທຣນຂາລົງຈັ່ງຊີ້ເນາະ ຖືວ່າຊັອດເຂົ້າບາຍທີ່ເຮົາສາມາດຫຼິ້ນສະວິງໄປ TP ປະມານ 3000 ຈຸດໄດ້ເນາະ. ແຕ່ວ່າເຮົາຈະໃຊ້ຫຼັກການໃດໃນການເຂົ້າເລີຍເນາະ ເຮົາຈະ pending order ແບບໃດໃຫ້ເໝາະສົມເນາະ ກໍຄືເຮົາຈະໃຊ້ໂຕ round number ຫັ້ນເນາະ. ຍົກຕົວຢ່າງ ດຽວຈະປ່ຽນສີກຣາຟກ່ອນຊະ ສີແດງເນາະ. ສຳລັບການໃຊ້ round number ເນາະ ໃນການເຂົ້າຫັ້ນເນາະ ມັນຈະເໝາະກັບຄົນທີ່ບໍ່ມີເວລາເທຣດເນາະ ກໍຄືເຮົາຈະຕັ້ງ pending order ໄວ້ເນາະ ໂດຍໃຊ້ຄຳສັ່ງ buy limit sell limit ປະໄວ້ເນາະ. ອາຈານຍົກຕົວຢ່າງ ຄັນເຮົາຈະ sell ເນາະ ແຕ່ກອບນີ້ລາຄາເນາະ ວິ່ງປະມານຈັກຈຸດເນາະ ເຮົາເຖິງຈະ sell ໄດ້ເນາະ. ໂອເຄ ເຮົາຮູ້ແລ້ວ ສົມມຸດເຮົາຕີປະມານ 5000 ຈຸດຊະເນາະ ຈະໄດ້ຢູ່ລາຄາປະມານ ສົມມຸດວ່າ ໂອເຄ ລາຄາທີ່ສະວິງຂຶ້ນມາປະມານ 5000 ຈຸດເນາະ ເຮົາຈະ sell limit ໄວ້ປະມານ 3935 ຈັ່ງຊີ້ ອາຈານຍົກຕົວຢ່າງເນາະ. ເຮົາຈະເຂົ້າເທຣດແບບນັ້ນເນາະ ສຳລັບໂຕຫຼັກການ round number ຫັ້ນເນາະ ຫຼືວ່າກອບຂອງລາຄາຫັ້ນເນາະ ມັນຈະເປັນແບບນັ້ນເລີຍເນາະ. ໂອເຄ ດຽວອາຈານຈະເອົາ Indy ມາໃຫ້ທຸກຄົນເບິ່ງກ່ອນເນາະ ເພື່ອໃຫ້ເຮົາຕີ round number ໄດ້ງ່າຍຂຶ້ນເນາະ. ເຮົາຈະໃຊ້ Indy ເນາະ ສາມາດເສີດຫາໄດ້ເນາະ ຂຽນ grid round number ກໍໄດ້ເນາະ. ໂອເຄ ເຮົາຈະໃສ່ຄວາມຫ່າງ ສົມມຸດອາຈານໃສ່ປະມານ 1000 ຈຸດເນາະ. ຖາມວ່າສະວິງ 1000 ຈຸດນີ້ໃຊ້ໄດ້ບໍ່ກັບທອງຄຳເນາະ? ຕະຫຼາດທອງຄຳປັດຈຸບັນນີ້ ຄັນເຮົາໃຊ້ປະມານ 1000 ຈຸດຫັ້ນ ມັນຈະເຮັດໃຫ້ເຮົາຫັ້ນລາຍຕາຂຶ້ນເນາະ. ວ່າງ່າຍຄືລາຍຕາຂຶ້ນແບບນີ້ກໍຄື ໂອເຄ ຕາກະໂລໜຶ່ງເນາະ ນັບໄປຕາກະໂລໜຶ່ງເນາະ. ໂອເຄ ອັນນີ້ຄືຫ່າງກັນປະມານ 1000 ຈຸດເນາະທຸກຄົນເນາະ. ອັນນີ້ຄືຫ່າງກັນປະມານ 1000 ຈຸດເດີ ຍົກຕົວຢ່າງເນາະ. ສະວິງແບບນີ້ ໂອເຄ ສົມມຸດເຂົາເລົ່າລາຄາ 3890 ເນາະ pending order ໄວ້ຢູ່ນີ້ປຶບເນາະ. ຫຼັງຈາກນັ້ນລາຄາສະວິງຂຶ້ນມາປະມານ 5000 ຈຸດບໍ 4000 ຈຸດ ແລ້ວ pending ໂຊນນີ້ໄວ້ອີກ 3930 ເນາະ ກໍຖືວ່າສາມາດເກັບໄດ້ນະ ເກັບໄດ້ ເກັບໄດ້. ອາຈານຍົກຕົວຢ່າງເນາະ ອັນນີ້ຄືໂຕ round number ຂອງເຮົາເນາະ ທີ່ເຮົາຈະເຂົ້າເທຣດເນາະ. ຍົກຕົວຢ່າງເດີ ນີ້ ເຮົາຈະ pending order ໄວ້ປະມານນີ້ເນາະ. ແຕ່ຖາມວ່າຄັນຕີປະມານ 1000 ຈຸດນີ້ເນາະ ຂໍ້ເສຍກໍຄືມັນອາດຈະບໍ່ເໝາະກັບສະພາບຕະຫຼາດໃນປັດຈຸບັນນີ້ເນາະ. ນາະ. ແຕ່ຖາມວ່າໃຊ້ໄດ້ບໍ່ 1000 ຈຸດ ໃຊ້ໄດ້ເນາະ ໃຊ້ໄດ້ ແຕ່ມັນກໍມີສະວິງທີ່ເຮົາສາມາດເທຣດໄດ້ແບບງ່າຍໆເນາະ. ອາຈານຍົກຕົວຢ່າງນະ ໂອເຄ ສົມມຸດລາຄາທີ່ທັ່ງຂຶ້ນມາຕົວນີ້ເນາະ ຂຶ້ນມາປະມານ 2000 ຈຸດເນາະ ເຮົາຈະເພັນດິງປະມານ 2000 ຈຸດໄດ້ເນາະ ແລ້ວກໍຖືເຮົາຈະໄດ້ລາຄາຢູ່ໂຊນນີ້ເນາະ. ສົມມຸດອາຈານຍົກຕົວຢ່າງເນາະ ຮອບທີ່ມັນລົງມາປັດຈຸບັນຊະເນາະ ເນີ້ຍ ມັນລົງມາປະມານ 2000 ຈຸດແລ້ວ. ດັ່ງນັ້ນ ຄັນເຮົາຈະຫຼິ້ນສະວິງນ້ອຍໆເນາະ ຢູ່ລາຄາ 3000 ເທົ່າໃດ 3910 ນີ້ໄດ້ບໍ່? ແລ້ວສະວິງກິນປະມານ TP ປະມານ 1000 ຈຸດໄດ້ເນາະ ໄດ້ຄືກັນເນາະ ແຖວລາຄາ 3920 ເນາະ ຍົກຕົວຢ່າງເນາະ. ອັນນີ້ຄືຫາໂຊນຫຼິ້ນເນາະ. ການເຂົ້າເທຣດດ້ວຍ round number ດີບໍ່? ດີຢ່າງໜຶ່ງເນາະ ມັນເຮັດໃຫ້ທຸກຄົນຫາສະວິງໃນການເຂົ້າເທຣດໄດ້ງ່າຍເນາະ. ເວລາຈະເບິ່ງ ໂອເຄ ໂຊນໃດເຮົາຄວນເຂົ້າເທຣດເນາະ. ອັນນີ້ອາຈານຕີ 1000 ຈຸດ ເຫັນບໍ່? 1000 ຈຸດນີ້ ຂໍ້ເສຍຂອງມັນຄື ມັນເປັນກອບທີ່ນ້ອຍຂຶ້ນແລ້ວເນາະ ຄັນທຽບຕະຫຼາດປັດຈຸບັນເດີເນາະ. ແຕ່ກີ້ແມ່ນຢູ່ເນາະ ໂອເຄ 1000 ຈຸດນີ້ເນາະ ຄັນເຮົາທຽບຕະຫຼາດໃນມື້ກ່ອນເນາະ ມັນຈະວິ່ງປະມານ 2000 ຈຸດຊະເນາະ ມັນຈະວິ່ງປະມານນີ້ຊະເນາະ. ຍົກຕົວຢ່າງເນາະ ສູງສຸດປະມານ 3000 ຈຸດເນາະ ແຕ່ວ່າທຸກມື້ນີ້ມັນບໍ່ແມ່ນແລ້ວເນາະ ລາຄາມັນວິ່ງໄປ 10000 ຈຸດແລ້ວ ມັນຄ່ອນຂ້າງຈະໜັກເລີຍ. ດັ່ງນັ້ນ ການຕີ round number ເພື່ອຫາກອບຫຼິ້ນ ເຮົາຈະຕີໃຫຍ່ຂຶ້ນເນາະ. ສົມມຸດອາຈານຍົກຕົວຢ່າງ 1000 ແລ້ວເນາະ ບາດນີ້ເຮົາຈະປັບມາເປັນ 2000 ເດີ ອາຈານຈະປັບເປັນ 2000 ເບິ່ງ ເພື່ອໃຫ້ທຸກຄົນຫາໂຊນເຂົ້າຫຼິ້ນໄດ້ງ່າຍເນາະ. ໂອເຄ ສົມມຸດເຈີ 2000 ແບບນີ້ເນາະ ເຈີ 2000 ແບບນີ້ ສິ່ງທີ່ເຮົາເຫັນຊັດເຈນສະເພາະຕະຫຼາດມື້ນີ້ເນາະ ເຫັນບໍ່? ຊ່ວງທີ່ລາຄາສະວິງຂຶ້ນມາ 4000 ຈຸດເນາະ ອາຈານຍົກຕົວຢ່າງເນາະ ຊັອດທີ່ມັນສະວິງຂຶ້ນມາປະມານ 2000 ຈຸດເນາະ ເຫັນບໍ່? ໂອເຄ 4000 ຈຸດເນາະ ຊັອດນີ້ຂຶ້ນມາເນາະ ປະມານ 4000 ຈຸດ ສະແດງວ່າລາຄາໂຊນ 4020 ເນາະ ຄັນພາຍໃນມື້ນັ້ນມັນວິ່ງມາຮອດ 4000 ຈຸດແລ້ວ ມື້ນັ້ນເນາະ ຮອບມື້ນັ້ນເນາະ ຖາມວ່າມີໂອກາດລົງຕໍ່ບໍ່? ມີໂອກາດຂຶ້ນຕໍ່ບໍ່? ນ້ອຍທີ່ສຸດເນາະທຸກຄົນ ນ້ອຍທີ່ສຸດເລີຍເນາະ ບວກກັບຊ່ວງທີ່ຕະຫຼາດມັນເປັນເທຣນແບບນີ້ ເຫັນບໍ່? ເນາະ ຍົກຕົວຢ່າງ ສົມມຸດຕະຫຼາດເປີດມາແບບນີ້ເນາະ ສົມມຸດຕະຫຼາດເປີດມາປຶບເນາະ ສິ່ງທີ່ເຮົາຕ້ອງໂຟກັສ ຄັນລາຄາສະວິງຂຶ້ນມາປະມານ 4000 ຈຸດເນາະ ຖາມວ່າເຮົາລໍດັກຢູ່ໂຊນ 4000 ຈຸດໄດ້ບໍ່? ເນາະ ສຳລັບຝັ່ງເຊລໄດ້ເນາະ ບວກກັບເຮົາເທຣດຝັ່ງຫຍັງ? ຝັ່ງເຊລເປັນຫຼັກເນາະ ກໍຖືວ່າຈະໄດ້ເຊລຢູ່ລາຄາ 4020 ເນາະ. ບາດນີ້ເທກໂປຣຟິດທີ່ລາຄາທຸບລົງມາປະມານ 4000 ເນາະ ຊ່ວງທີ່ມັນລົງມາ 4000 ຈຸດເນາະ ອາຈານຍົກຕົວຢ່າງເນາະ ຊ່ວງທີ່ ໂອເຄ ເຮົາເບິ່ງສະວິງນີ້ກ່ອນເນາະ ໃຫ້ທຸກຄົນເບິ່ງສະວິງແບບນີ້ກ່ອນເນາະ ລາຄາຂຶ້ນມາແຖວໂຊນ 4000 ຫຼັງຈາກນັ້ນກໍທຸບລົງມາ 2000 ຈຸດເນາະ ແລ້ວຫຼັງຈາກນັ້ນກໍເຮັດສະວິງຂຶ້ນມາອີກເນາະ ເວລາເບຣກສະວິງຂຶ້ນມາກໍປະມານ 2000 ເນາະ ແຕ່ນີ້ມານີ້ກໍປະມານ 4000 ຈຸດເນາະ. ບາດນີ້ຮອບທີ່ມັນທຸບລົງມາອີກ 4000 ຈຸດເນາະ ມັນຈະມີຊັອດທີ່ມັນດີດກັບ ເຫັນບໍ່? ຊັອດທີ່ມັນດີດກັບ ຫຼັງຈາກນັ້ນລາຄາທຸບລົງມາຍາວໄປນີ້ເລີຍ ຍາວໄປນີ້ເລີຍ. ຂໍ້ລະວັງກໍຄືເວລາເຈີຮອບຍາວແບບນີ້ ສ່ຽງບໍ່? ສ່ຽງເນາະ ສ່ຽງເນາະ. ສົມມຸດ ໂອເຄ ສົມມຸດອາຈານຍົກຕົວຢ່າງເນາະ ຄັນລາຄາທຸບລົງມາປະມານ 6000 ຊະເນາະ ຄັນເຮົາເພັນດິງໂຊນລາຄາໄວ້ປະມານ 6000 ຈຸດເນາະ ແຖວລາຄາ 3960 ເນາະ ຄືຮອບທີ່ລົງມາປະມານນີ້ຊະເນາະ ມັນລົງມາຮອດ 6000 ຈຸດແລ້ວເນາະ 6000 ຈຸດແລ້ວ ແລ້ວເຮົາຈະດັກບາຍລິມິດໄວ້ຢູ່ໂຊນນີ້ ຖາມວ່າສ່ຽງບໍ່? ສ່ຽງເນາະ ສ່ຽງເລີຍເນາະ. ຫຼັງຈາກນັ້ນລາຄາທຸບຕໍ່ອີກ 6000 ຈຸດ ຍົກຕົວຢ່າງເນາະ ຖືວ່າຮອບປະມານ 2000 ຈຸດເນາະ ຫຼືວ່າກອບ 2000 ຈຸດນີ້ເຂົ້າເທຣດໄດ້ບໍ່? ເຂົ້າເທຣດໄດ້ຢູ່ ແຕ່ກໍບໍ່ເຖິງຂັ້ນວ່າຊົວເນາະ ບໍ່ເຖິງຂັ້ນວ່າຊົວ ແຕ່ວ່າເຮົາຈະໄວ້ເບິ່ງກອບມັນໄດ້ເນາະ ໄວ້ເບິ່ງກອບມັນໄດ້ເນາະ. ອັນນີ້ອາຈານຍົກຕົວຢ່າງເນາະ ສຳລັບຕົວ round number ຫັ້ນເນາະ. ໂອເຄ ບາດນີ້ອາຈານລອງປັບມາເປັນປະມານ 2500 ຈຸດຊະເນາະທຸກຄົນເນາະ. ເຮົາຈະນັບປະມານສອງຕາກະໂຫຼກເນາະ ຫຼືວ່າໃຫ້ມັນວິ່ງປະມານ 5000 ຈຸດເນາະ. ເຮົາຈະເທຣດກອບທີ່ມັນສູງຂຶ້ນ. ໂອເຄ ຍົກຕົວຢ່າງເນາະ ແບບນີ້ເນຍ ຖືວ່າກອບສອງຕາກະໂຫຼກແບບນີ້ຫັ້ນ ຈະເປັນກອບ 5000 ຈຸດທອງຄຳເນາະ 5000 ຈຸດທອງຄຳ ແລ້ວກໍກອບແບບນີ້ລົງມາອີກ. ໂອເຄ ເຮົານັບໄປ ໜຶ່ງ ສອງ ສາມ ສີ່ ເນາະ. ຄັນເປັນສີ່ຕາກະໂຫຼກກໍຄື 10000 ຈຸດເນາະ ເວົ້າງ່າຍໆຊະເນາະ. ເນຍ ຖືວ່າຄັນເຮົາຈະຫຼິ້ນສະວິງທອງພາຍໃນມື້ລະ 10000 ຈຸດ ຈະເໝາະສົມກວ່າເນາະ ຈະເໝາະສົມກວ່າ. ເຮົາມາເບິ່ງເນາະ ລາຄາທີ່ມັນທຸບລົງມາແບບນີ້ ຊັອດທີ່ມັນລົງມາແບບນີ້ ພໍດີຮອດ 10000 ຈຸດເປະແລ້ວເນາະ. ຖືວ່າ ລາຄາທີ່ທຸບລົງມາແບບນີ້ເນາະ ຄັນເຮົາມາອອກຢູ່ປະມານ 10,000 ຈຸດເນາະ ກໍແຖວໂຊນລາຄາ 3,900 ຊີ້ ຖືວ່າກອບໂຊນນີ້ເຮົາຫຼິ້ນໄດ້ບໍ່? ຫຼິ້ນໄດ້ເນາະ ຖືວ່າເຂົ້າເງື່ອນໄຂທີ່ລາຄາສະວິງພາຍໃນ 10,000 ຈຸດ ຫຼືວ່າແມັກຊິມັມຂອງຕະຫຼາດທອງຄຳໃນປັດຈຸບັນເດີເນາະ. ແມັກຊິມັມຂອງມັນທຸກມື້ນີ້ອາຈານໃຫ້ປະມານ 10,000 ຈຸດຊະເນາະ ຖືວ່າສູງສຸດແລ້ວເນາະ 5,000 ຫາ 10,000 ຈຸດ ຖືວ່າເປັນແມັກຊິມັມທີ່ສູງສຸດແລ້ວເນາະ. ຫຼັງຈາກນັ້ນລາຄາສະວິງຂຶ້ນມາ 2,500 ຈຸດເນາະ ຖາມວ່າເຮົາຫຼິ້ນກອບ 2,500 ຈຸດໄດ້ບໍ່? ຝັ່ງເຊລເນາະ ຫຼິ້ນຕາມເທຣນໂຕນີ້ ກໍໄດ້ເກັບລົງມາປະມານເກືອບວ່າ 1,000 ປາຍຈຸດ. ອັນນີ້ຕີລາວນຳເບີໄວ້ປະມານນີ້ເນາະ ນີ້ ບັດນີ້ອາຈານຕີປະມານຫ່າງກັນປະມານ 2,500 ຈຸດເນາະ. ບັດນີ້ຄັນເຮົາຈະບາຍເດອາຈານເນາະ ທຸກຄົນຈະດັກບາຍໂຊນໃດເນາະ? ຄັນຈະຫຼິ້ນສະວິງແບບນີ້ເນາະ ໜຶ່ງເນາະ ດ້ານແລກ ອາຈານຍົກຕົວຢ່າງເນາະ ເບິ່ງລາຄາ 3,900 ເນາະ ແລ້ວກໍດ້ານທີສອງກໍເບິ່ງລາຄາ 3,875 ເນາະ. ອັນນີ້ຄືເຮົາຈະຫຼິ້ນສະວິງປະມານເທົ່າໃດ? ແຕ່ນີ້ລົງມານີ້ປະມານ 5,000 ຈຸດເນາະ ມັນຈະຫຼິ້ນສະວິງປະມານ 5,000 ຈຸດເນາະ. ຄັນລາຄາລົງມາໃຫ້ເຮົາ ເຮົາຈະຈັດບາຍໃຫ້ມັນໄດ້ເນາະ ແລ້ວກໍເທກໂປຣຟິດເຮົາກໍຕາມນີ້ເລີຍ ອອກຕາມລາວນຳເບີໄດ້ເນາະ ອອກປະມານ 2,500 ຈຸດໄດ້ຄືກັນເນາະ ຄັນເຮົາໄດ້ແລ້ວກໍຕິດເນາະ. ບັດນີ້ກໍລະນີທີ່ເຮົາຈະເຊລເດຊັ້ນເນາະ ອາຈານຍົກຕົວຢ່າງເນາະ ຄັນທຸກຄົນຈະເຊລຮອບນີ້ເນາະ ທີ່ລາຄາຂຶ້ນມາ 2,500 ຈຸດແລ້ວເນາະ ແລ້ວກໍຄັນລາຄາຂຶ້ນມາຮອດແຖວ 3,950 ນີ້ ຖືວ່າ 5,000 ຈຸດຢູ່ນີ້ຂຶ້ນມານີ້ຫັ້ນ ຫຼິ້ນໄດ້ບໍ່ຝັ່ງເຊລເຮົາ? ຫຼິ້ນໄດ້ເນາະ ຈັດເຊລໄດ້ ແລ້ວກໍເພັນດິ້ງ TP ປະມານ 1,000 ຈຸດໄດ້ຄືກັນ. ອັນນີ້ງ່າຍໆເລີຍເນາະ ງ່າຍໆເລີຍເນາະ. ເວລາຕີລາວນຳເບີກໍປະມານນີ້ເນາະ. ເວລາເຈີຕະຫຼາດທີ່ມັນວິ່ງແບບນີ້ຊະອາຈານເນາະ ລາຄາທີ່ວິ່ງຢູ່ໂຊນກາງນີ້ ຖາມວ່າເຮົາຈະຫຼິ້ນບາຍຫຼືເຊລ ຈຶ່ງບໍ່ເສຍປຽບ? ອັນນີ້ບໍ່ຕ້ອງເທຣດຫຍັງເລີຍເນາະ ທຸກຄົນເນາະ ຈະບໍ່ເທຣດຫຍັງເນາະ. ຄັນເຮົາຈະເພັນດິ້ງອໍເດີໄວ້ ຄືອາຈານບອກໄວ້ ກໍຄືລາຄາ 3,900 ເນາະ. ອັນນີ້ຄືເປັນໂຊນທີ່ເຮົາສາມາດເພັນດິ້ງບາຍລິມິດໄວ້ໄດ້ ແລ້ວກໍເກັບສະວິງປະມານ 2,500 ຈຸດໄດ້ຄືກັນ. ເຮົາຈະເຂົ້າເທຣດແບບນັ້ນເນາະ. ສຳລັບການເຂົ້າເທຣດດ້ວຍລາວນຳເບີເນາະ ອາຈານຍົກຕົວຢ່າງ. ໂອເຄເນາະ ຖືວ່າພາຍໃນມື້ແບບນີ້ຫັ້ນເນາະ ເວລາລາຄາວິ່ງ ມັນວິ່ງປະມານ 10,000 ຈຸດແລ້ວ ປັດຈຸບັນນີ້ເນາະ. ດັ່ງນັ້ນ ໂອເຄ ຄັນຮອບຈະສະວິງຂຶ້ນມາເນາະທຸກຄົນເນາະ ຄືຮອບນີ້ທີ່ວິ່ງ ອາຈານຍົກຕົວຢ່າງເນາະ ຄືຮອບນີ້ທີ່ທຸບລົງມາປະມານ 10,000 ຈຸດເນາະ. ດັ່ງນັ້ນ ຄັນລາຄາຈະສະວິງຂຶ້ນເນາະ ຄັນມັນຈະສະວິງຂຶ້ນປະມານ 50% ເນາະ ອາດຈະໄດ້ຫຼິ້ນໂຊນນີ້ເລີຍເນາະ ໂຊນລາຄາປະມານ 3,975 ເນາະ. ຄັນທຸກຄົນຈະເຊລລິມິດປະໄວ້ເນາະ ຍົກຕົວຢ່າງສະເພາະມື້ນີ້ເລີຍ ແລ້ວກໍເຮົາຈະຫຼິ້ນສະວິງແບບນີ້ເນາະ. ອັນນີ້ຄືການເຂົ້າເທຣດດ້ວຍລາວນຳເບີເນາະ ຫາໂຊນງ່າຍໆເນາະ ນັບໂຊນງ່າຍໆເລີຍເນາະ. ໂຊນກໍຄື ໜຶ່ງ ເບິ່ງພາຍໃນມື້ກ່ອນ ລາຄາຈະວິ່ງປະມານຈັກຈຸດ ອາຈານຍົກຕົວຢ່າງເນາະ ຄືສົມມຸດຕົວຢ່າງຄືຕະຫຼາດມື້ວານນີ້ປະມານ 14,000 ເນາະ ແລ້ວມາເບິ່ງເນາະ ອາຈານຈະເປີດໃຫ້ທຸກຄົນເບິ່ງເນາະ. ບໍ່ແມ່ນມັນຈະລວດດຽວ ບາງເທື່ອຕະຫຼາດມັນອາດຈະບໍ່ໄດ້ທຸບລົງໃຫ້ທຸກຄົນແບບລວດດຽວຜ່ານ ລວດດຽວຜ່ານເນາະ. ມັນຈະມີຊ່ວງທີ່ມັນມີສະວິງຄືກັນ ຍົກຕົວຢ່າງຄືແບບນີ້ເນາະ ແຕ່ວ່າວິ່ງປະມານ 2,500 ຈຸດເນາະ ແລ້ວກໍເບຣກລົງມາ ແລ້ວກໍກັບຂຶ້ນມາຄືນ ຫຼັງຈາກນັ້ນກໍສະວິງລົງມາອີກປະມານ 5,000 ຈຸດເນາະ. ຍົກຕົວຢ່າງນີ້ຄື 5,000 ຈຸດເດີ ລາຄາກໍສະວິງກັບຈັ່ງຊີ້ ແລ້ວຊັອດທີ່ມັນທຸບລົງມາອີກ ແຕ່ນີ້ລົງມານີ້ເນາະ 5,000 ຈຸດ ເນີ້ຍ ມັນຈະມີໂຊນທີ່ທຸກຄົນສາມາດຫຼິ້ນໄດ້ ແລ້ວກໍເກັບ TP ໄປ ລາຄາສະວິງຂຶ້ນມາອີກ 2,500 ຈຸດ ຫຼັງຈາກນັ້ນກໍທຸບລົງມາຕໍ່ ເຫັນບໍ່? ແລ້ວກໍເປັນໂຊນທີ່ເຮົາຫຼິ້ນສະວິງໄດ້ຄືກັນ ແບບນີ້ ຫຼືວ່າຄົນຈະດັກເຊລກໍດັກໄດ້ຢູ່ໂຊນນີ້ຄືກັນ. ຫຼັງຈາກນັ້ນເຮົາຈະລໍໃຫ້ລາຄາລົງມາປະມານ 5,000 ຈຸດນະ. ຍົກຕົວຢ່າງ ຄັນເຮົາບາຍຢູ່ແຖວນີ້ ເຮົາຈະຖືກລາກລົງມາອີກປະມານ 2,500 ຈຸດເນາະ. ແຕ່ວ່າແຖວໂຊນນີ້ເຮົາຫຼິ້ນໄດ້ບໍ່? ບາຍໄດ້ຄືກັນເນາະ. ເຮົາຈະຫຼິ້ນສະວິງແບບນີ້ເນາະ. ຍົກຕົວຢ່າງ ອັນນີ້ຄືກັນ ມື້ນີ້ຄືກັນເນາະ ເນີ້ຍ ທີ່ລາຄາມັນສະວິງໃກ້ໆນີ້ ແລ້ວກໍທຸບລົງຕໍ່ເນາະ. ການເຂົ້າເທຣດແບບນີ້ຫັ້ນ ສາມາດ TP ໄດ້ປະມານ 2,500 ຈຸດ ຫຼືວ່າ 5,000 ຈຸດໄດ້ເນາະ ຍົກຕົວຢ່າງເນາະ. ຖືວ່າສະວິງນີ້ມັນໝົດແລ້ວເນາະ. ບັດນີ້ຄັນເຮົາຈະເທຣດຮອບໃໝ່ເນາະ ໂອເຄ ຮອບນີ້ສະວິງນີ້ລົງມາເກືອບວ່າ 10,000 ຈຸດແລ້ວເນາະ ແຕ່ນີ້ຂຶ້ນມາ 2,500 ຈຸດແລ້ວ. ໂອເຄ ຄັນສະວິງຮອບນີ້ ຄະນະທຸກຄົນຈະເຊວ ເບິ່ງລາຄານີ້ໄວ້ 3950 ຕີແບບນີ້ໄວ້ເລີຍເນາະ ເຊວລິມິດປັບໄວ້ເນາະ. ສຳລັບການໃຊ້ລາວນຳເບີໃນການຫາໂຊນເຂົ້າເທຣດເນາະ ຫຼິ້ນງ່າຍໆແບບນີ້ເນາະ. ລໍເບິ່ງລາຄາ ຄັນສະວິງນີ້ບໍ່ຜ່ານ ມັນຈະກັບມາເທຣດໂຊນເດີມຄືເກົ່າ 3920. ບາດນີ້ຄັນຈະບາຍເດອາຈານ ຈະບາຍ ບາຍຢູ່ໂຊນເທິງນີ້ໄດ້ບໍ່ເນາະ? ຄັນຈະບາຍຢູ່ລາຄາ 3925 ເພື່ອມາຈະເທກໂປຣຟິດຢູ່ແຖວນີ້ ບາຍໄດ້ບໍ່? ບາຍໄດ້ຄືກັນ ແຕ່ອາຈານບໍ່ແນະນຳໃຫ້ໂຟໂລແບບນັ້ນເນາະ. ເພາະຫຍັງຈຶ່ງວ່າຊັ້ນ? ໜຶ່ງກໍຄືເທຣນຕະຫຼາດມື້ນີ້ເນາະ ເທຣນຕະຫຼາດມື້ນີ້ ເວົ້າງ່າຍໆຄືລາຄາເຮັດຫຍັງ? ລາຄາມັນເຮັດໂລລົງມາເລື້ອຍໆເນາະ ຖືວ່າເທຣນຝັ່ງເຊວຍັງແຂງແຮງຢູ່ເນາະ. ດັ່ງນັ້ນເວລາເຮົາຈະຫາສະວິງຫຼິ້ນຝັ່ງບາຍ ກໍຄືເຮົາສວນເທຣນຢູ່ ໃຫ້ເຂົ້າໃຈແບບນັ້ນເນາະ. ການມາໂຟໂລຢູ່ໂຊນເທິງນີ້ອາດຈະບໍ່ເໝາະເນາະ ແຕ່ວ່າເຮົາ ໂອເຄ ຊັອດທີ່ມັນຂຶ້ນມາແລ້ວເນາະ ແລ້ວມັນດີດລົງມາກັດຈັ່ງຊີ້ ໂອເຄ ເຮົາເຂົ້າເທຣດໄດ້ແບບນີ້ ຍົກຕົວຢ່າງເນາະ ຫຼືວ່າໂຊນນີ້ຢ່າງໜ້ອຍເຮົາຕ້ອງໃຫ້ມັນຫຼຸດນີ້ກ່ອນ ກັບມາແຖວ 3900 ເຮົາເຖິງຈະດັກບາຍຂຶ້ນໄປ ເຖິງຈະເໝາະສົມກວ່າເນາະ. ດັ່ງນັ້ນເວລາເຈີຕະຫຼາດແບບນີ້ກໍຄືລໍຢ່າງດຽວເນາະ ຈະດີກວ່າເນາະ. ອັນນີ້ອາຈານຕີ 2500 ເນາະ 2500 ຈະເໝາະໃນການເທຣດທອງຄຳສະພາບຕະຫຼາດປັດຈຸບັນເດີເນາະ. ຕີ 1000 ຈຸດ ຕີ 2000 ນີ້ອາດຈະບໍ່ເໝາະປານໃດເນາະ ຕີປະມານ 2500 ຈຸດເນາະ ກໍຄືນັບງ່າຍໆເລີຍ ໜຶ່ງຕາກະໂລເນາະ ສອງເນາະ ກໍຖືວ່າແຕ່ນີ້ມານີ້ 5000 ຈຸດ ຈື່ງ່າຍໆ ເວລາຈະຫາໂຊນເຂົ້າເທຣດເນາະ ແລ້ວແຕ່ນີ້ມານີ້ 10000 ຈຸດ ສະແດງວ່າ ໂອເຄ ຮອບທີ່ທຸບລົງມາແບບນີ້ ຖືວ່າ 10000 ຈຸດ ມັນຖືວ່າເກືອບວ່າສຸດແມັກຊິມັມເດຂອງມື້ນັ້ນເນາະ. ອາຈານໃຫ້ແມັກຊິມັມເດຂອງຕະຫຼາດປັດຈຸບັນນີ້ກໍຄື 10000 ຈຸດເລີຍເນາະ ກໍຖືວ່າຮອບນີ້ຄັນລົງມາ 10000 ຈຸດນີ້ ເຮົາສາມາດຫຼິ້ນສະວິງແບບນີ້ໄດ້ ແຖວລາຄາ 3900 ໄດ້ເນາະ ແລ້ວກໍເກັບປະມານ 2500 ຈຸດແບບນີ້ເນາະ ຈະເໝາະສົມເລີຍເນາະ. ບາດນີ້ສຳລັບໂຕລາວນຳເບີແບບນີ້ເນາະ ອາຈານຈະເອົາມາເສີມກັບໂຕເທັມທີ່ອາຈານເອົາໃຫ້ນັກຮຽນກ່ອນໜ້ານີ້ເນາະ ທຸກຄົນເນາະ. ດຽວອາຈານຈະມາເສີມໃຫ້ທຸກຄົນເບິ່ງເນາະ. ອັນນີ້ອາຈານຈະເຂົ້າເທຣດໃນ M5 ເດີ. ອັນນີ້ສະວິງອາຈານບໍ່ທັນໄດ້ປັບຂຶ້ນເນາະ ດຽວອາຈານຈະປັບສະວິງໃຫ້ເບິ່ງກ່ອນເນາະ ບາດໜຶ່ງ ເພາະມັນເປັນສະວິງ 2000 ຈຸດຢູ່ໂຕນີ້ເນາະ. ອາຈານຈະປັບເປັນ 2500 ຊະເນາະ. ໂອເຄ ອັນນີ້ຈະເປັນເທັມເທຣດທີ່ອາຈານເອົາໃຫ້ນັກຮຽນເນາະ ແລ້ວເຮົາຈະໃຊ້ໃນທາມເຟຣມ M5 ນະທຸກຄົນເນາະ. ກໍຖືວ່າຈິງໆແລ້ວຮອບທີ່ມັນລົງມາ ຫຼືວ່າເປັນເທຣນຫັ້ນນະເນາະ ມັນມາຕັ້ງແຕ່ມື້ວັນອັນນັ້ນແລ້ວເນາະ ມາຕັ້ງແຕ່ມື້ວັນຈັນແລ້ວນະທຸກຄົນເນາະ. ເນຍ ຖືວ່າຮອບນີ້ມາແລ້ວ ນີ້ຍົກຕົວຢ່າງເດີ ໂອເຄ ຕີແດ່ກ່ອນເນາະ. ຈິງໆແລ້ວລະບົບ ເອົາລະບົບໄປໃຊ້ ກໍຕ້ອງໝູນໃຫ້ໃຊ້ໃຫ້ມັນເປັນເນາະ. ຄັນເອົາໄປໃຊ້ແລ້ວບໍ່ໃຊ້ ມັນກໍບໍ່ເກີດປະໂຫຍດຫຍັງເນາະ. ໂອເຄ ຄືຮອບແບບນີ້ຫັ້ນ M5 ເດີເນາະ. ອັນນີ້ຄືໂຕເທັມເທຣດ M5 ເນາະ ທີ່ເຮົາຈະຫຼິ້ນສະວິງ ກໍຄືເຮົາຈະເອົາໂຕລາວນຳເບີມາເສີມຕື່ມເນາະ ແລະ ຫາໂຊນສະວິງຕາມລາຄາແຖວເສັ້ນສະກອບເປີເນາະ ຝັ່ງເຊວ ຍົກຕົວຢ່າງຊະເນາະ. ໂອເຄ ເຮົາເຫັນແລ້ວເນາະ ຕະຫຼາດມື້ວັນຫຍັງເນາະ ວັນຈັນເນາະທຸກຄົນເນາະ. ອັນນີ້ຄື M5 ເນາະ M5 ຄືເຮົາຫາຈຸດເຂົ້າເທຣດພາຍໃນມື້ຈົບໄປເລີຍເນາະ. ເນຍ ຕະຫຼາດເປັນເທຣນຂາລົງແລ້ວເນາະ. ສິ່ງທີ່ເຮົາຈະເຫັນເນາະ ເວລາອາຈານເອົາສະວິງມາໃສ່ເນາະ ໜຶ່ງກໍຄືເວລາຮອບທີ່ມັນລົງມາປຶບເນາະ ແຖວເສັ້ນສະກອບເປີແບບນີ້ຫັ້ນ ເຮົາຈະບໍ່ຫຍັງເນາະ ບໍ່ເຂົ້າເຊວມັນເນາະ ກໍຄືເຮົາຈະລໍໃຫ້ລາຄາສະວິງມາຫາກອບເນາະ ຫຼືວ່າສະວິງມາຫາເສັ້ນສະກອບເປີເຮົາເນາະ. ກໍຖືວ່າລາຄາທີ່ມັນສະວິງຂຶ້ນມາຫັ້ນເນາະ ຈະໄດ້ຢູ່ໂຊນນີ້ເລີຍເນາະ ໂຕລາວນຳເບີ ແຖວລາຄາ 4100 4100 ກໍຖືວ່າໂຊນນີ້ທຸກຄົນສາມາດດັກເຊວໄດ້ເນາະ ແລ້ວກໍມາເກັບປະມານ 5000 ຈຸດໄດ້ຄືກັນເນາະ ຫຼືວ່າມາອອກທີ່ເສັ້ນສະກອບເປີແບບນີ້ເນາະ. ຫຼັງຈາກນັ້ນກໍລໍຄືເກົ່າອີກນີ້ເນາະ ກໍຖືວ່າໄລ່ໂຊນລົງມາເລີຍເນາະ ໄລ່ໂຊນເຂົ້າເທຣດເລີຍແບບນີ້ເນາະ ເຫັນບໍ່? ມັນຈະມີຊັອດທີ່ເຮົາເທຣດໄດ້ເນາະ. ໂອເຄ ຕະຫຼາດຍັງເປັນເທຣນຂາລົງແບບນີ້ເນາະ. ອັນນີ້ຄືສະວິງໜຶ່ງທີ່ເຮົາຈະເທຣດກັນເນາະ ແລະ ເກັບປະມານ 5000 ຈຸດເນາະ. ອັນນີ້ກໍຈະເປັນສະວິງທີສອງ ທີ່ເກັບປະມານ 5000 ຈຸດເນາະ. ແລ້ວກໍມາເບິ່ງໂຕສະວິງແລກ ມັນຢູ່ໂຊນລາຄາໃດ? ລາວນຳເບີມັນແຖວລາຄາ 4100 ເນາະ. ແລ້ວໂຊນທີສອງນີ້ຊັ້ນເນາະ ສະວິງທີສອງກໍຢູ່ກອບແຖວລາຄາ 4075 ຈັ່ງຊີ້ເນາະ ເປັນຕົ້ນເນາະ. ແລ້ວກໍສະວິງທີສາມຈັ່ງຊີ້ ກໍປະມານລາຄາ 4050 ເນາະ. ກໍຖືວ່າສະວິງນີ້ຫຼິ້ນໄດ້ຄືກັນ ອາຈານຍົກຕົວຢ່າງເນາະ ເນຍ ອັນນີ້ຄືມື້ວັນຈັນເດີ ວັນຈັນ ກໍຖືວ່າເຮົາໃຊ້ເທມເທຣດຕົວນີ້ເນາະ ບວກກັບກອບຂອງລາຄາໃນຫັ້ນ ໃນການຫາໂຊນເຂົ້າເທຣດເນາະ ກໍຖືວ່າໄດ້ງ່າຍເລີຍເນາະ ໄດ້ງ່າຍເລີຍໃນການເຂົ້າຫຼິ້ນເນາະ. ຍົກຕົວຢ່າງເນາະ ຍົກຕົວຢ່າງ ໂອເຄ ມາເບິ່ງຕະຫຼາດຂອງມື້ນີ້ຊະເນາະ. ໂອເຄ ອາຈານຊູມເຂົ້າເນາະ ຕະຫຼາດຂອງມື້ນີ້ເນາະ. ອັນນີ້ກໍຄືມັນຈະມີສະວິງທີ່ທຸກຄົນສາມາດເທຣດໄດ້. ເຮົາເບິ່ງສະວິງແລກກ່ອນເນາະ. ສະວິງແລກ ໂອເຄ ເທຣນຕະຫຼາດຍັງເປັນຂາລົງຢູ່ເນາະ ກໍໂອເຄ ເຮົາກໍເທຣດຝັ່ງເຊລ ບໍ່ເປັນຫຍັງເນາະ ກໍເນັ້ນຝັ່ງເຊລໄປກ່ອນເນາະ. ສິ່ງທີ່ທຸກຄົນຈະໄດ້ກໍຄືເນາະ ຊ່ວງທີ່ລາຄາວິ່ງມາຫາເສັ້ນສະກັລເປີຝັ່ງບາຍເນາະ ມັນຈະສະວິງກັບເນາະ ສະວິງກັບ. ດັ່ງນັ້ນ ເຮົາຈະລໍໂຊນແລກເນາະ ໂຊນແລກເນາະ ກໍຄືລາຄານີ້ເລີຍເນາະ 4,000 ເນາະທຸກຄົນ 4,000 ເນາະ. ຫຼັງຈາກນັ້ນລາຄາເບຣກ 4,000 ຂຶ້ນມາເນາະ ແລ້ວກໍເຂົ້າມາຫາແຖວໂຊນເສັ້ນສະກັລເປີຝັ່ງເຊລເຮົາ ກໍຖືວ່າເຂົ້າເງື່ອນໄຂ ຕະຫຼາດຍັງເປັນເທຣນຂາລົງຢູ່ເນາະ. ອັນນີ້ຄືສະວິງແລກທີ່ທຸກຄົນຈະສາມາດເຊລໄດ້ເນາະ. ເຮົາສາມາດອອກປະມານ 5,000 ຈຸດໄດ້ເລີຍເນາະ ກອບນີ້ເນາະ. ກໍຖືວ່າຄັນຈະເທກ TP ປະມານນີ້ເນາະ ຫຼືວ່າເທກໂປຣຟິດປະມານແຖວໂຊນລາຄາ 3,975 ຈັ່ງຊີ້ເນາະ ກໍຖືວ່າລອດໂຕໄປເນາະ. ຍົກຕົວຢ່າງເນາະ ກໍເກັບໄປໄດ້ເນາະ. ແລ້ວ ໂອເຄ ບັດນີ້ຄັນເທຣນຍັງເປັນຂາລົງແບບນີ້ເນາະ ມັນກໍຈະມີຊັອດທີ່ທຸກຄົນສາມາດຫຼິ້ນສະວິງໄດ້ຄືກັນເນຍ ເຫັນບໍ່? ເກັບຕໍ່ອີກເນາະ ລາຄາຍັງວິ່ງປົນປ່ຽນຢູ່ແຖວນີ້ ເກັບລົງມາອີກເນາະ. ອັນນີ້ຄືເທຣນຕະຫຼາດທີ່ມັນຄ່ອນຂ້າງຈະແຂງແຮງຝັ່ງເຊລເນາະ. ແລ້ວປັດຈຸບັນນີ້ ລາຄາທີ່ເບຣກເສັ້ນສະກັລເປີລົງມາເນາະທຸກຄົນເນາະ ເບຣກເສັ້ນສະກັລເປີຝັ່ງບາຍລົງມາເນາະ ແລ້ວມາຫາໂຊນ 3,900 ເນາະ ມີສະວິງດີດກັບເນາະ. ອັນນີ້ເຫດຜົນທີ່ມັນກັບກໍຄື ມັນເບຣກເສັ້ນສະກັລເປີລົງມາແລ້ວເນາະ ສະເພາະຮອບມື້ນີ້ເນາະ ແລ້ວກໍບວກກັບລາຄາທີ່ທຸບລົງມາປະມານ 10,000 ຈຸດເນາະ. ເວລາມັນເບຣກເສັ້ນສະກັລເປີຫັ້ນນະເນາະ ແຕ່ຖາມວ່າຄັນເຮົາບາຍໄດ້ບໍ່? ບາຍໄດ້ ແຕ່ວ່າເຮົາສວນເທຣນເນາະ ສວນເທຣນ ແຕ່ວ່າເຮົາເຂົ້າໄດ້ບໍ່? ບາຍໄດ້ຄືກັນເນາະ ແຕ່ວ່າເກັບສັ້ນໆເອົາເນາະ ເກັບປະມານ 2,500 ຈຸດກໍໄດ້ເນາະ. ຫຼັງຈາກນັ້ນລາຄາຈະກັບມາຢູ່ໃນກອບເດີມເນາະ ຫຼືວ່າແລ່ນຢູ່ໃນກອບຂອງເສັ້ນສະກັລເປີເຮົາເນາະ. ອັນນີ້ຄືເສັ້ນສະກັລເປີເນາະ ຝັ່ງບາຍຝັ່ງເຊລ ຍົກຕົວຢ່າງ. ໂອເຄ ບັດນີ້ຄືປັດຈຸບັນນີ້ຄືອາຈານເວົ້າແຫຼະເນາະ ເນຍ ຕະຫຼາດຍັງເປັນເທຣນຂາລົງຢູ່ ດັ່ງນັ້ນ ສະວິງທີ່ທຸກຄົນສາມາດເທຣດໄດ້ເນາະ ສຳລັບຝັ່ງເຊລເຮົາກໍຄືນີ້ເລີຍເນາະ 3,950 ນະທຸກຄົນເນາະ 3,950 ຄັນເຮົາຈະດັກເຊລຮອບນີ້ເນຍ ອັນນີ້ຄືສະວິງທີ່ເຮົາຈະເຂົ້າເທຣດເນາະ. ໂອເຄ ລາວນຳເບີ ແຕ່ນີ້ມາຫານີ້ປະມານ 5,000 ຈຸດເນາະ ບວກກັບເທຣນຕະຫຼາດຍັງເປັນຂາລົງຢູ່ເນາະ ແລ້ວກໍຄັນລາຄາກັບມາໂຊນເສັ້ນສະກັລເປີເນາະ ກໍຢູ່ໃນກອບນີ້ເລີຍເນາະ ກໍຖືວ່າເຂົ້າເງື່ອນໄຂທີ່ເຮົາຈະກົດເຊລເນາະ ເທຣດຕາມນ້ຳເນາະ ຫຼືວ່າເທຣດຕາມເທຣນຂອງມື້ນີ້ເນາະ ໃນທາມເຟຣມ M5 ຍົກຕົວຢ່າງ. ອັນນີ້ງ່າຍໆເລີຍເນາະ ເອົາໂຕເທມເທຣດອາຈານໄປໃຊ້ຕື່ມເນາະ ແລ້ວກໍໃຊ້ໂຕລາວນຳເບີຕື່ມອີກ ປະສົມກັນເນາະ ມາເຮັດໃຫ້ເຮົາຫາຈຸດເຂົ້າຫຼິ້ນ ຫຼືວ່າຫາໂຊນເຂົ້າເທຣດ ຫຼືວ່າຫາຈຸດທີ່ຈະເທກໂປຣຟິດເນາະ. ຍົກຕົວຢ່າງຊະເນາະ ໂອເຄ ສົມມຸດເຮົາເຂົ້າເຊລຢູ່ໂຊນນີ້ເນາະ ຄັນເຮົາຈະ TP 2,500 ຈຸດ ໃຫ້ເຮົາເບິ່ງນີ້ເລີຍເນາະ ລາວນຳເບີແຖວນີ້ເນາະ ລາຄາ 3,925 ເຮົາກໍຮູ້ແລ້ວຈຸດວ່າ ໂອເຄ ຄັນເຮົາເທກໂປຣຟິດ 2,500 ຈຸດເດີ ເຮົາຈະໄດ້ອອກຢູ່ລາຄານີ້ຊະນະ ຍົກຕົວຢ່າງ. ສຳລັບໂຕເທມຕົວນີ້ ດຽວອາຈານຈະສົ່ງໃຫ້ເນາະທຸກຄົນເນາະ ອາຈານຈະສົ່ງໃຫ້ຢູ່ໃນກຸ່ມເຮົາເດີເນາະ ເອົາໄປໃຊ້ ໄປເປີດຢູ່ໃນ MTC ເນາະ ໃຫ້ທຸກຄົນຫາໂຊນເຂົ້າເທຣດໄດ້ງ່າຍຂຶ້ນເນາະ ອາຈານຄິດວ່າເນາະ. ຖືວ່າມື້ນີ້ເທຣນທອງຄຳກໍຍັງເປັນຝັ່ງເຊລຢູ່ເນາະ ແຕ່ວ່າຊ່ວງທີ່ມັນເປັນເທຣນຂາລົງແບບນີ້ເນາະ ຄັນເຮົາສວນຕະຫຼາດນີ້ ຖາມວ່າສວນໄດ້ບໍ່ເນາະ ມັນກໍສ່ຽງເວລາເຮົາສວນເນາະ ເຫັນບໍ່ເນາະ. ແຕ່ວ່າຄັນຈະສວນ ຄືຕ້ອງລໍໃຫ້ລາຄາເບຣກເສັ້ນສະກັລເປີລົງມາກ່ອນເນາະ ກໍຖືວ່າເປັນ ຄັນມັນຫຼຸດມາແບບນີ້ເນາະ ຫຼຸດມາໄດ້ແບບນີ້ເນາະ ກໍຖືວ່າເຮົາສາມາດຊ້ອນໄດ້ເນາະ ແລ້ວລາຄາມັກສະວິງເຂົ້າມາໃນຄືນເນາະ ວ່າງ່າຍຄືລາຄາກັບມາໂຊນເກົ່າໂຊນເດີມເນາະ ສາມາດດັກໄດ້ເນາະທຸກຄົນເນາະ ສາມາດດັກໄດ້ເນາະ. ອັນນີ້ສຳລັບລະບົບຕົວນີ້ກໍຄືເທຣດມືເນາະ ເທຣດມືເປັນຫຼັກເນາະ ຕົວເທມເທຣດນີ້ເນາະ ອາຈານກໍເອົາຫຼາຍເວີຊັນໃຫ້ນັກຮຽນໄປໃຊ້ຢູ່ເນາະ. ຕົວນີ້ກໍເປັນອີກຕົວໜຶ່ງເນາະ ທີ່ອາຈານອັບເດດມາໃຫ້ເນາະ ເອົາມາໃຊ້ກັບຄູ່ກັບຕົວລາວນຳເບີຫັ້ນເນາະ ເພື່ອໃຫ້ທຸກຄົນຫາໂຊນເຂົ້າເທຣດທອງໄດ້ງ່າຍຂຶ້ນເນາະ ເນາະ ວາງອໍເດີມັນໄປ. ເຈັບຄໍ. ມັນອາດຈະໂຕນ້ອຍໜ້ອຍໜຶ່ງເນາະ ມັນອາດຈະບໍ່ເດັ່ນນະທຸກຄົນເນາະ. ດຽວອາຈານຈະປັບເສັ້ນມັນຂຶ້ນອີກເດີ. ສົມມຸດວ່າອາຈານປັບເສັ້ນຂຶ້ນອີກກ່ອນກໍໄດ້ເນາະ ປັບສີມັນຂຶ້ນອີກກໍໄດ້. ອັນນີ້ເຮົາໄປປັບສີໄດ້ເລີຍເນາະ ເຮົາພາກັນໄປປັບສີໄດ້. ໂອເຄ ເຮົາຈະເອົາສີນີ້ຊະ ແລ້ວເອົາເສັ້ນທີ່ມັນເປັນເຕັມເບິ່ງເນາະທຸກຄົນເນາະ. ເບິ່ງຕົວນີ້ເບິ່ງ. ໂອເຄ ໄດ້ຢູ່ເນາະ ໄດ້ຢູ່. ດຽວຍົກຕົວຢ່າງ ຊູມເຂົ້າມາ ເນີ້ຍ ສີນີ້ກໍສາມາດປັບໄດ້ຄືກັນເນາະ. ຄັນຕົວນີ້ບໍ່ເດັ່ນກໍປັບເປັນສີເຫຼືອງໄດ້ເນາະ. ໂອເຄ ເນີ້ຍ ປະມານນີ້ເນາະ. ກໍໄດ້ເຫັນແຈ້ງຂຶ້ນເນາະ. ໂອເຄ ກໍຖືວ່າ ຄັນຈະເຂົ້າເທຣດອີກຊັອດໜຶ່ງເນາະ ຄືອາຈານເວົ້າແຫຼະ ມີແຕ່ລໍແຖວ 3950 ສຳລັບຝັ່ງເຊລເຮົາເດີເນາະ. ຄັນເທຣນບໍ່ທັນປ່ຽນຈັ່ງຊີ້ ກໍຖືວ່າດັກໄດ້ເລີຍເນາະທຸກຄົນເນາະ. ເປັນແບບນີ້ກໍໄດ້. ໂອເຄ ລໍລາຄາສະວິງຂຶ້ນມາກ່ອນເນາະ ສະວິງຂຶ້ນມາກ່ອນ. ໃຊ້ລາວນຳເບີເຂົ້າເທຣດນີ້ງ່າຍຂຶ້ນເນາະ ອາຈານຄິດວ່າງ່າຍຂຶ້ນ. ມັນຈະໃຫ້ທຸກຄົນຫາໂຊນຕະຫຼາດໄດ້ງ່າຍເນາະ ເວລາຈະເຂົ້າເທຣດເນາະ ແຕ່ລະໂຊນຫັ້ນເນາະ. ໂອເຄ ເຮົາເຫັນແລ້ວແບບນີ້ເນາະ ເຮົາເຫັນແລ້ວແບບນີ້ ໂອເຄ ເທຣນຕະຫຼາດປັດຈຸບັນຍັງເປັນຝັ່ງຫຍັງ? ຝັ່ງເຊລຢູ່ເນາະ. ຍົກຕົວຢ່າງເນາະ ເທຣນທຳມະດາ ເທຣນມັນມາຕັ້ງແຕ່ມື້ວັນພະຫັດແລ້ວ ບໍ່ແມ່ນນະທຸກຄົນເນາະ ວັນຈັນພໍແຮງແລ້ວເນາະ. ເນີ້ຍ ຮອບ M5 ເຮົາເນາະ ກໍຖືວ່າມັນມາພໍແຮງແລ້ວເນາະ. ສິ່ງທີ່ເຮົາຕ້ອງໄດ້ຈັດກໍຄືຈັດຢູ່ໃນໂຊນພີ້ລະ. ສີເຫຼືອງຫຼາຍກໍແສບຕາເນາະ ອາຈານຄິດວ່າເນາະ. ປັບໂຊນນີ້ຊະ. ໂອເຄ ເຊບເທມກໍໄດ້ເບີໜຶ່ງເດີ. M5 ເຮົາ ໂອເຄ ເຊບໄວ້ແບບນີ້ເລີຍ. ເນີ້ຍ ກໍຖືວ່າຮອບ ຈິງໆແລ້ວຮອບມັນມາຕັ້ງແຕ່ວັນຈັນແລ້ວເນາະທຸກຄົນເນາະ. ເນີ້ຍ ດັ່ງນັ້ນເວລາຈະບາຍເນາະ ຫຼືວ່າຈະຊ້ອນຊື້ໂຊນແບບນີ້ຂຶ້ນໄປເນາະ ລໍໃຫ້ເທຣນມັນປ່ຽນເປັນຝັ່ງບາຍກ່ອນເນາະ ອາດຈະໄດ້ລໍແບບນີ້ກ່ອນ ລໍແບບນີ້ເນາະ ກໍຄື ໂອເຄ ເທຣນປ່ຽນແລ້ວເນາະ ລໍແຕ່ລາຄາມາຫາໂຊນນີ້ຊື່ໆ ແລ້ວກໍບາຍຂຶ້ນໄປ. ແຕ່ວ່າຮອບປັດຈຸບັນນີ້ຕະຫຼາດຍັງເປັນເທຣນຂາລົງຢູ່ ດັ່ງນັ້ນເຮົາສວນໄດ້ບໍ່? ບໍ່ຄວນສວນເນາະ ສວນແລ້ວພອດຈະແຕກເນາະ ໃຫ້ເຂົ້າໃຈແບບນັ້ນເລີຍ. ດັ່ງນັ້ນກໍຄືເທຣດຝັ່ງເຊລຫັ້ນແຫຼະເປັນຫຼັກ. ຄັນຜູ້ໃດໄດ້ເຂົ້າຮອບນີ້ກໍຖືວ່າເນາະ ຄັນເຊລຢູ່ທີ່ພີ້ເລີຍກໍພີ້ລະເນາະ ປະມານ 20,000 ຈຸດໄດ້ເນາະ. ເນາະ ຄັນຈະເຂົ້າເທຣດເປັນຮອບໜັກໆ ກໍຄືໃຫ້ມັນປ່ຽນສຸດເທຣນກ່ອນເນາະ ເຖິງຈະເຂົ້າເນາະ. ໂອເຄ ປັດຈຸບັນນີ້ເທຣນບໍ່ທັນປ່ຽນເນາະ ເຮົາກໍບໍ່ຕ້ອງໄປຊີຣຽສນຳມັນເນາະ ເທຣດຝັ່ງເຊລຫັ້ນດີທີ່ສຸດເນາະ. ອັນນີ້ຕາມລະບົບເລີຍເນາະ ເຮົາເທຣດຕາມລະບົບເດີເນາະ ອາຈານບໍ່ໄດ້ເທຣດຕາມໃຈເນາະ ກໍຄືເຮົາເທຣດຕາມເທຣນເທຣດເຮົາເນາະ. ໂອເຄ ມາລໍເບິ່ງລາຄາເນາະ ທີ່ມັນຈະສະວິງຂຶ້ນມາເນາະທຸກຄົນເນາະ. ເຫັນບໍ່? ຄືອາຈານບອກລໍແຖວ 3950 ເນາະ. ເນີ້ຍ ຄັນເຮົາຈະໄດ້ຢູ່ໂຊນນີ້ແຫຼະ ຄັນເຮົາລໍເອົາ ກໍລໍໃຫ້ມັນຂຶ້ນມາກ່ອນເນາະ ຄັນຈະເຊລ. ອັນນີ້ເຮົາຈະເຊລຕາມເງື່ອນໄຂເທຣນເທຣດເຮົາເນາະ ບວກກັບສະວິງຮອບທີ່ຂຶ້ນມາແບບນີ້ເນາະ. ແຕ່ນີ້ມາຫານີ້ 5,000 ຈຸດເນາະ ກໍຖືວ່າເປັນໂຊນທີ່ເຮົາຫຼິ້ນໄດ້ ຕາບໃດທີ່ເທຣນບໍ່ທັນປ່ຽນເນາະ. ອາຈານຍົກຕົວຢ່າງເນາະ ກໍຖືວ່າດັກໄປເລີຍສຳລັບຝັ່ງເຊລມື້ນີ້. ເຂົາເຈົ້າເຂົ້າເທຣດເຊລຊ່ວງຕະຫຼາດອາເມລິກາເດີເນາະ ລໍດູນຳກັນ. ແຕ່ວ່າຄັນຜູ້ໃດເຊລຕັ້ງແຕ່ຮອບດົນໆກໍພີ້ແຫຼະເນາະ ຈະໄດ້ຊັອດຢູ່ໂຊນພີ້ເລີຍເນາະ ໄດ້ແຕ່ຊ່ວງເຊົ້າພີ້ ກໍຖືວ່າເປັນຊັອດທີ່ທຸກຄົນເກັບງາມທີ່ສຸດແລ້ວເນາະ ເກັບງາມທີ່ສຸດ. ມັນຈະມີຕົວໜຶ່ງອີກ ດຽວອາຈານຈະເສີມໃຫ້ບໍ່? ຕົວນີ້ຈິງໆແລ້ວໂຕ ໂອເຄ ເນີ້ຍ ອັນນີ້ກໍຄືທາມາເກັດນະທຸກຄົນເນາະ ຫຼືວ່າໂຊນຕະຫຼາດເນາະ. ປັດຈຸບັນນີ້ຕະຫຼາດເຂົ້າຊ່ວງຕະຫຼາດນິວຢອກແລ້ວເນາະ ເນີ້ຍ. ແຕ່ຖາມວ່າໃຊ້ໄດ້ບໍ່? ມັນກໍໃຊ້ໄດ້ເນາະ ແຕ່ວ່າອາຈານຄິດວ່າມັນກໍບໍ່ໄດ້ຈຳເປັນພໍປານນັ້ນດອກ. ເອົາ ຄັນເຮົາຈື່ແລ້ວກໍບໍ່ຈຳເປັນຕ້ອງໃຊ້ມັນກໍໄດ້ເນາະທຸກຄົນເນາະ. ເອົາຕົວນີ້ເນາະ. ໂອເຄ ອາຈານໃສ່ເປັນດາກເບິ່ງ ດາກສີບໍ່ປ່ຽນບໍ່? າມມາເກັບມັນເນາະ. ໂອເຄ ເນຍ ຍົກຕົວຢ່າງເນາະ ມັກຈະມີກອບຂອງຕະຫຼາດທີ່ເຮົາເທຣດກັນໃນປັດຈຸບັນນີ້ເນາະ ກໍຄືປັດຈຸບັນນີ້ເຮົາເທຣດຊ່ວງຕະຫຼາດລອນດອນເນາະ ຊ່ວງທ້າຍຫານິວຢອກເນາະ ແຕ່ວ່າຕ້ອງມາເບິ່ງລິດໂມງມັນກ່ອນເນາະ ໂມງນີ້ມັນຖືກບໍ່? ໂຕກຽວນີ້ອາຈານຈື່ບໍ່ຜິດນີ້ປະມານ ນິວຢອກນີ້ປະມານ 13 ນິວຢອກເດີ ຊັນນີນີ້ ລອນດອນບໍ່ 13 ລອນດອນນີ້ບໍ່ແນ່ໃຈ ປະມານ 11 ເນາະ ເພາະວ່າເວລາເຊີເວີມັນຈະບໍ່ຄືກັນເນາະທຸກຄົນເນາະ. ໂອເຄ ໄລ່ເບິ່ງກ່ອນ. ໂອເຄ ຊັນນີໜ້າຈະຖືກເນາະ ເນຍ ຊ່ວງຕະຫຼາດຊ່ວງເຊົ້າເນາະ ປະມານ 6 ໂມງເນາະ ແລ້ວຈາກນັ້ນກໍມາຊ່ວງ 7 ໂມງກໍ ໂອ້ ໂຕກຽວນີ້ໜ້າຈະບໍ່ແມ່ນແລ້ວ ໂຕກຽວນີ້ເບິ່ງ ດຽວອາຈານປັບເວລາໄປເລີຍເນາະ ໃຫ້ທຸກຄົນເບິ່ງກ່ອນ. ໂຕໂຊນເວລານີ້ເຮົາໄປເບິ່ງເອົາເນາະ ໂຊນເວລານີ້ ສຳລັບໂຕທາມມາເກັດແບບນີ້ຫັ້ນເນາະ ໂຕທີ່ມັນເປັນອິນດີ້ຫັ້ນນະ ເຮົາສາມາດຫາໂຫຼດໄດ້ເນາະທຸກຄົນເນາະ ເອົາໄວ້ເບິ່ງໂຊນໄດ້ຄືກັນ. ຜູ້ໃດທີ່ຢາກເບິ່ງ ໂອເຄ ເຮົາເທຣດຕະຫຼາດປັດຈຸບັນນີ້ ເຮົາເທຣດໂຊນໃດເນາະ ເຮົາເທຣດຕະຫຼາດໃດ ຈັ່ງຊີ້ເປັນຕົ້ນ ເຮົາສາມາດເບິ່ງໄດ້ເນາະ ສາມາດພາກັນເບິ່ງໄດ້ເລີຍ. ໂຕກຽວນີ້ ມັນຈະຫ່າງຈາກປະມານ 2 ຊົ່ວໂມງເນາະ. ໂຕກຽວ ຫ່າງກັນປະມານ 2 ຊົ່ວໂມງເນາະ ຈາກຕະຫຼາດຊັນນີເນາະ. ໂອເຄ ມາເບິ່ງໂຕລອນດອນນີ້ ລອນດອນກັບໂຕກຽວມັນຈະໂຄເວີກັນເລີຍ. ລອນດອນກໍປະມານ 10 ໂອເຄ ຍົກຕົວຢ່າງເນາະ ອັນນີ້ເວລາຄ່າວໆເນາະ ເວລາຄ່າວໆກໍຊິປະມານນີ້ແຫຼະເນາະ. ແຕ່ວ່າສຳລັບໂຊນເຂົ້າເທຣດ ຄືປັດຈຸບັນນີ້ເຮົາເທຣດຢູ່ຕະຫຼາດອາເມລິກາເນາະ ກະມາເບິ່ງແຮງຂອງຕະຫຼາດອາເມລິກາ ຈະ ວອລຸມຈະອຽງມາຝັ່ງໃດເນາະ ກໍພາກັນລໍເອົາຊື່ໆ. ຍົກຕົວຢ່າງ ອັນນີ້ຄັນມັນລາຍຕາຫຼາຍກໍບໍ່ຈຳເປັນຕ້ອງໃຊ້ມັນ ແຕ່ອາຈານເປີດໃຫ້ເບິ່ງຊື່ໆເນາະ ໃຊ້ແຕ່ພຽງແຕ່ເທົ່ານີ້ກໍພໍແລ້ວເນາະ ອາຈານຄິດວ່າເນາະ. ເວລາຈະຫາໂຊນເຂົ້າເທຣດເນາະ ມັນກໍເທຣດໄດ້ຢູ່ແລ້ວເນາະ ກໍຖືວ່າເງື່ອນໄຂມັນຈິງໆ ມັນ ທຸກຄົນກໍຕ້ອງໄດ້ເຊລພໍແຮງແຫຼະເນາະ ເພາະວ່າຕະຫຼາດມັນເປັນຝັ່ງເຊລພໍແຮງແລ້ວ M5 ນາທີເນາະ ກໍຖືວ່າຊັອດນີ້ເປັນຊັອດເຂົ້າເງື່ອນໄຂເຮົາເລີຍໃນການຈັດເນາະ ສຳລັບຄົນຈະເຊລເນາະ. ແລ້ວກໍມັນມາ ສັນຍານມັນມາກໍຕັ້ງແຕ່ວັນຈັນພຸ້ນແຫຼະເນາະ ຕັ້ງແຕ່ມື້ວານນີ້ເນາະ ເນຍ ຕັ້ງແຕ່ເທຣນມັນປ່ຽນຈັ່ງຊີ້ເນາະ ກໍຖືວ່າມັນເຂົ້າເງື່ອນໄຂແລ້ວເນາະ ທີ່ເຮົາຕ້ອງໄດ້ຈັດມັນເນາະ ອັນນີ້ກໍບໍ່ແປກໃຈເລີຍເນາະ. ເຫດຜົນທີ່ຕະຫຼາດມັນຕ້ອງລົງເນາະ ກໍຖືວ່າເທຣນຕະຫຼາດມັນເປັນຂາລົງແລ້ວ ສະເພາະ M5 ເດີ ສະເພາະ M5 ເພາະວ່າເຮົາຫາຊັອດເຂົ້າເທຣດພາຍໃນມື້ເນາະ ສຳລັບຕົວເທັມຕົວນີ້ ຫຼິ້ນພາຍໃນມື້ກໍຖືວ່າຈົບໄປເນາະ ມື້ໃດມື້ໜຶ່ງໄດ້ອໍເດີຝັ່ງໃດຝັ່ງໜຶ່ງກໍຖືວ່າໂອເຄໄປ ແລ້ວກໍຖືວ່າຈົບໄປເລີຍເນາະ. ໂອເຄ ລໍຕໍ່ເນາະທຸກຄົນເນາະ. ການຈະ pending order ໄວ້ ກະ pending ໄວ້ຄືອາຈານເວົ້າເນາະ ສຳລັບຫຼັກການໃຊ້ round number ເນາະ ຄັນ pending order ມັນຈະດີສຸດເນາະ 3950 pending ໄວ້ເລີຍ ສຳລັບຝັ່ງເຊລເດີເນາະ ຄວນຈະ sell limit ຕັ້ງໄວ້ແບບນີ້ຈົບເນາະ. ຄັນເຮົາຈະບາຍເດອາຈານເນາະ ບາຍຈິງໆຫັ້ນເນາະ ຄັນຊັອດທີ່ທຸກຄົນສາມາດບາຍໄດ້ເນາະ ບາຍແລ້ວອຸ່ນໃຈເນາະ ອາດຈະໄດ້ລໍໂຊນແບບນີ້ກ່ອນເນາະ ລໍໃຫ້ M5 ເຮົາມີຊັອດພາຍໃນມື້ນັ້ນແບບນີ້ກ່ອນເດີເນາະ ກ່ອນຈະເຂົ້າເທຣດບາຍເດີເນາະ. ເພາະບາງຄົນເອົາລະບົບໄປໃຊ້ກໍໃຊ້ບໍ່ເປັນຫັ້ນນະ ອາຈານກໍສອນຫຼາຍລອບແລ້ວເນາະ ສຳລັບຕົວເທັມເທຣດຕົວນີ້. ໂອເຄ ເວລາຊັອດທີ່ທຸກຄົນສາມາດເຂົ້າເທຣດຝັ່ງບາຍແບບອຸ່ນໃຈໄດ້ເນາະ ທຸກຄົນຕ້ອງຫາແບບນີ້ ນີ້ ລໍແບບນີ້ແຫຼະ. ໂອເຄ ນີ້ກໍຖືວ່າເຂົ້າເງື່ອນໄຂແລ້ວ ທີ່ເຮົາບາຍແລ້ວສະບາຍໃຈ ວ່າງ່າຍຊະເນາະ ບາຍແລ້ວບໍ່ກົດດັນຊີວິດເນາະ ເອົາແບບນີ້ຊະເນາະ. ອາຈານຍົກຕົວຢ່າງເນາະ ໂອເຄ ຍົກຕົວຢ່າງວັນທີ 22 ຈັ່ງຊີ້ແບບນີ້ ເທຣນຕະຫຼາດເປັນຝັ່ງບາຍແລ້ວພາຍໃນມື້ນັ້ນເນາະ M5 ເຮົາເຫັນແລ້ວເນາະ ດັ່ງນັ້ນເຮົາຈະໃຫ້ລາຄາສະວິງມາຫາເສັ້ນສະຄອບເປີເນາະ ແຕ່ວ່າມັນຈະມີຊັອດທີ່ລາຄາລົງມາແຖວໂຊນນີ້ ເນຍ ເກືອບວ່າໃກ້ແຖວເສັ້ນສະຄອບເປີແລ້ວ ຖາມວ່າເຮົາບາຍໄດ້ບໍ່? ບາຍໄດ້ ແຖວລາຄາໃດ? ລາຄາ 4075 ຈັ່ງຊີ້ເນາະ ກໍຖືວ່າບາຍໄດ້ເລີຍເນາະ ເທຣນບໍ່ທັນປ່ຽນເນາະ ກໍຖືວ່າເກັບໄດ້ປະມານ 5000 ຈຸດເນາະ ຄັນຂຶ້ນມາ ແລ້ວກໍອອກແຖວໂຊນນີ້ໄດ້ຄືກັນເນາະ ຫຼືວ່າສະວິງງາມໆແທ້ເນາະ ມັນຈະມີສະວິງໜຶ່ງເນາະ ທີ່ທຸກຄົນໄດ້ຢູ່ໂຊນນີ້ເລີຍ ເຫັນບໍ່? ເນຍ ລາຄາ 4100 ເນາະ ເຫັນບໍ່? ລາຄາວິ່ງມາຫາເສັ້ນສະເຄາເປີເນາະ ແລ້ວກໍມາຊວນກອບລາວນຳເບີແຖວ 4100 ເນາະ ບວກກັບເທຣນຕະຫຼາດບໍ່ທັນປ່ຽນເນາະ ຖືວ່າຊັອດນີ້ເທກໂປຣຟິດປະມານ 5000 ຈຸດແຈ່ມໆເລີຍເນາະ ຖືວ່າຊັອດງາມໆເນາະ. ແລ້ວກໍອາດຈະມີຊັອດຊ່ວງເຊົ້າໄດ້ແບບນີ້ເນາະ ຊັອດນ້ອຍໆແບບນີ້ກໍໄດ້ຄືກັນ ກ່ອນຕະຫຼາດປິດຈັ່ງຊີ້ເນາະ. ກໍຖືວ່າອັນນີ້ເງື່ອນໄຂຂອງການເທຣດຝັ່ງບາຍເດີເນາະ ຄັນຈະບາຍ. ໂອເຄ ຍົກຕົວຢ່າງງ່າຍໆແບບນີ້ເນາະ ສຳລັບການໃຊ້ງານເທມເທຣດ. ແລ້ວກໍປືດມາເບິ່ງເນາະ ເວລາເຈີຕະຫຼາດແບບນີ້ຊະອາຈານ ຍົກຕົວຢ່າງເນາະທຸກຄົນເນາະ ນີ້ ເວລາເຮົາເຈີຕະຫຼາດແບບນີ້ເນາະ ໂອເຄ ຍົກຕົວຢ່າງມື້ນີ້ເດີ ວັນທີ 22 ຈັ່ງຊີ້ ມັນຈະມີຊັອດໜຶ່ງທີ່ຕະຫຼາດດັນເປັນຂາລົງແບບນີ້ ເປັນເທຣນ ເຫັນບໍ່? ກໍຖືວ່າຊັອດທີ່ລາຄາສະວິງມາຫາເສັ້ນສະເຄາເປີນີ້ເນາະ ແລ້ວມັນກໍຈະແຖວລາວນຳເບີປະມານເທົ່າໃດ? ລາຄາ 4125 ເນາະ. ຖາມວ່າເຊລໄດ້ບໍ່ຊັອດນີ້? ເຊລໄດ້ເນາະ ແລ້ວກໍເທກໄດ້ປະມານ 5000 ຈຸດ ແລ້ວກໍອອກ. ແຕ່ບັນຫາຄືມື້ນັ້ນມັນທຸບລົງມາເປັນເບຣກລາວນຳເບີເນາະ ເບຣກລົງມາຫຼາຍບໍ່ເນາະ? ສັງເກດເບິ່ງເນາະ ເວລາລາຄາເບຣກລາວນຳເບີລົງມາເນາະ ອັນນີ້ເບຣກລົງມາປະມານເກືອບວ່າ 6000 ຈຸດເນາະ ແລ້ວກໍສະວິງກັບມາຄືນເນາະ ສະວິງກັບມາຄືນເນາະ. ຫຼັງຈາກນັ້ນຕະຫຼາດເຮັດຫຍັງເນາະ? ເວລາສະວິງກັບມາຄືນປຶບເນາະ ຕະຫຼາດເປັນຫຍັງ? ເປັນເທຣນຂາລົງເດີເນາະ. ຍົກຕົວຢ່າງເນາະ ຕະຫຼາດດັນປ່ຽນເປັນເທຣນຂາຂຶ້ນຈັ່ງຊີ້ ມາເບິ່ງຊັອດທີ່ມັນເປັນເທຣນຂາຂຶ້ນຈັ່ງຊີ້ທຸກຄົນເນາະ. ຂໍ້ລະວັງໄວ້ເວລາ ໂອເຄ ຕະຫຼາດເປັນເທຣນຂາຂຶ້ນຈັ່ງຊີ້ເນາະ ເຮົາຕ້ອງລໍໃຫ້ລາຄາກັບມາຫາເສັ້ນສະເຄາເປີແບບນີ້ກ່ອນ ເຖິງຈະເຂົ້າເງື່ອນໄຂທີ່ເຮົາຈະຫຼິ້ນຝັ່ງບາຍເນາະ ເຫັນບໍ່? ຫຼັງຈາກນັ້ນລາຄາມັນເບຣກເສັ້ນສະເຄາເປີຝັ່ງເຊລຂຶ້ນໄປແຖວກອບນີ້ລະເນາະ ແລ້ວກໍທຸບລົງມາຕໍ່ເນາະ ທຸບລົງມາປະມານ 5000 ຈຸດ. ຫຼັງຈາກນັ້ນມັນຈະມີຊັອດທີ່ມັນທຸບລົງມາອີກ ນີ້ ກໍຖືວ່າຊ່ວງທີ່ມັນທຸບຂຶ້ນມາຫັ້ນນະເນາະ ທຸບລົງມາຫັ້ນນະ ລາຄາມາຫາເສັ້ນສະເຄາເປີຝັ່ງບາຍແລ້ວເນາະ ແລ້ວເທຣນຍັງເປັນຝັ່ງບາຍຢູ່ເນາະ. ແລ້ວມາເບິ່ງກອບຂອງລາຄາເນາະ ທີ່ເຮົາຈະໄດ້ເຂົ້າ ກໍຄືແຖວໂຊນນີ້ເນາະ ລາວນຳເບີ ກໍຄືລາຄາ 4075 ນະທຸກຄົນເນາະ. ນີ້ກໍຖືວ່າສະວິງນີ້ເຮົາສາມາດເຂົ້າບາຍໄດ້ ແລ້ວກໍເທກໂປຣຟິດປະມານ 2500 ຈຸດໄດ້ເນາະ ກໍອອກໄປໄດ້ເລີຍ. ຍົກຕົວຢ່າງ ກໍຖືວ່າໄດ້ຫຼິ້ນຮອບນີ້ຮອບດຽວເນາະ. ບັດນີ້ ຄັນວ່າເທຣນມັນເປັນຂາຂຶ້ນເນາະ ແລ້ວເຮົາມາຫຸ້ມຊື້ຢູ່ແຖວໂຊນເທິງນີ້ມັນສ່ຽງເນາະ. ດັ່ງນັ້ນເຮົາກໍຄືລໍລາຄາສະວິງລົງມາຊື່ເນາະ ເຮັດແບບນັ້ນເອົາເນາະ ພາກັນລໍແບບນັ້ນເອົາເນາະ ໃນການໃຊ້ລະບົບອາຈານເອົາໃຫ້ຫັ້ນເນາະ. ສຳລັບຕົວເທມເທຣດນີ້ ຖືວ່າເອົາມາໃຊ້ຄູ່ກັບລາວນຳເບີເນາະ ຈະແຈ່ມເລີຍເນາະ ຈະແຈ່ມເລີຍ ແລ້ວກໍມີປະສິດທິພາບຄ່ອນຂ້າງຈະເອົາເລື່ອງເນາະ ເອົາເລື່ອງເລີຍຫັ້ນແຫຼະ ໄປ. ໂອເຄ ບາດນີ້ມາເຈີຊັອດທີ່ມັນເປັນຂາຂຶ້ນອີກນີ້ ຊັອດທີ່ມັນເປັນຂາຂຶ້ນແບບງາມໆເລີຍພາຍໃນມື້ນັ້ນຊະ ຍົກຕົວຢ່າງພາຍໃນມື້ນີ້ M5 ເດີເນາະ ວັນທີ 20 ຈັ່ງຊີ້ເນາະ ວັນທີ 20 ຊີ້ ນີ້ ຈັດຝັ່ງໃດຝັ່ງໜຶ່ງທຸກຄົນກໍຊະນະໝົດແລ້ວເນາະ ບໍ່ໄດ້ມີຫຍັງຍາກ. ຍົກຕົວຢ່າງ ນີ້ ຊັອດທີ່ມັນເປັນຝັ່ງບາຍເຮົາແບບນີ້ເນາະ ກໍຖືວ່າມັນກໍວັດໃຈເຮົາແລ້ວວ່າເຮົາຈະກ້າເຂົ້າເທຣດຫຼືບໍ່ ເທົ່ານັ້ນຊື່ໆເນາະ. ເຫັນບໍ່ ລາຄາສະວິງມາຫາເສັ້ນສະເຄາເປີເນາະ ແລ້ວກໍມາຫາລາວນຳເບີແຖວລາຄາ 4225 ເນາະ. ອັນນີ້ຄືບາຍໄມ້ແລກເຮົາເນາະ ເກັບໄປເນາະ 2500 ຈຸດເນາະ ເກັບ 2500 ຈຸດກໍເຫຼືອກິນແລ້ວເນາະ. ຄັນເກັບ 5000 ຈຸດໄດ້ກໍຖືວ່າແຈ່ມໄປ. ຫຼັງຈາກນັ້ນກໍຮອບແລກເນາະ ອັນນີ້ບາຍຮອບແລກນີ້ ອັນນີ້ຄືບາຍຮອບທີສອງເນາະ ເທກໄປອີກປະມານ 5000 ຈຸດຊະເນາະ. ອັນນີ້ຈະເປັນບາຍຮອບທີສາມເນາະ. ອັນນີ້ຄືຈະໄດ້ບາຍຢູ່ສອງໂຊນເນາະ ໂຊນແລກກໍຄືໂຊນລາຄາ 4225 ເນາະ ໂຊນທີສອງກໍຈະໄດ້ຢູ່ລາຄາ 4250 ຈັ່ງຊີ້ ກໍເກັບໄປເລີຍພາຍໃນມື້ນັ້ນ ກໍຖືວ່າພາຍໃນມື້ນັ້ນເຮົາຊະນະໄປເລີຍເນາະ ສຳລັບຝັ່ງບາຍ. ອັນນີ້ຕົວຢ່າງເນາະ ສຳລັບເທມເທຣດຕົວນີ້ຄືຄັນຕະຫຼາດເປັນເທຣນເນາະ ມັນຈະແຈ່ມເນາະ ເວລາເຮົາເທຣດຝັ່ງໃດຝັ່ງໜຶ່ງເນາະ ກໍຖືວ່າແຈ່ມໄປເລີຍຫັ້ນແຫຼະເນາະ ປະມານນັ້ນ. ອັນນີ້ຄືເງື່ອນໄຂການບາຍນະ. ມາເບິ່ງສະພາບຕະຫຼາດປັດຈຸບັນດູ M5 ເຮົາເນາະ ມັນບໍ່ທັນມີເງື່ອນໄຂທີ່ເຮົາຕ້ອງມາໄລ່ໂຟໂລບາຍມັນເນາະ. ແຕ່ຖາມວ່າເຮົາບາຍຢູ່ແຖວລາວນຳເບີໄດ້ບໍ່? ກໍໄດ້ເນາະ ມັນກໍຈະມີສະວິງຂຶ້ນມາໃຫ້ທຸກຄົນຢູ່ເນາະ. ແຕ່ວ່າຈິງໆ ຄັນເງື່ອນໄຂມັນຈິງໆ ກໍຍັງບໍ່ທັນເຂົ້າເງື່ອນໄຂມັນຫັ້ນແຫຼະເນາະ ຄັນຈະບາຍເນາະ. ຍົກຕົວຢ່າງເນາະ ສົມມຸດ ໂອເຄ ຄືລາຄາທຸບລົງມາ 5000 ຈຸດເນາະ ເຮົາບາຍຂຶ້ນໄປ ສ່ຽງບໍ່ພອດເຮົາ? ມັນກໍສ່ຽງຫັ້ນແຫຼະເນາະ. ດັ່ງນັ້ນເວລາໃຊ້ລາວນຳເບີນີ້ເນາະ ເຮົາຈະໃຊ້ຄູ່ກັບຕົວເທມເທຣດຕົວນີ້ເນາະ ມັນຈະແຈ່ມເລີຍເນາະ ມັນຈະແຈ່ມເລີຍເນາະ. ດັ່ງນັ້ນ ໂອເຄ ຊັອດຂອງມື້ນີ້ເນາະ ຕະຫຼາດທີ່ມັນເປັນເທຣນຂາລົງແບບນີ້ເນາະ ຄັນເຮົາເຊລແລ້ວ ຝັ່ງໃດຝັ່ງໜຶ່ງໄດ້ເນາະ ກໍຄືຊັອດຄັນເຮົາເຊລຢູ່ແຕ່ໂຊນເທິງນີ້ເນາະ ເຮົາພັກຜ່ອນໄດ້ແລ້ວເນາະ ມື້ນີ້ບໍ່ຈຳເປັນຕ້ອງເທຣດຕໍ່ເນາະ. ແຕ່ວ່າຄັນ ໂອເຄ ຄັນເຮົາບໍ່ທັນໄດ້ເຊລເດ້ຊັ້ນເນາະ ຢາກເຂົ້າມາຫຼິ້ນເຊລຕະຫຼາດອາເມລິການີ້ ຈະລໍຢູ່ໂຊນໃດ? ຄືອາຈານບອກກີ້ນີ້ເນາະ ລາຄາ 3950 3950 ເຮົາຈະລໍຢູ່ໂຊນນີ້ແຫຼະ ເນີ້ຍ ນີ້ ລໍລາຄາຂຶ້ນມາກ່ອນເນາະ ແລ້ວເທຣນບໍ່ທັນປ່ຽນນີ້ ໂອເຄ ເຮົາຈະຈັດເບົາໆເນາະ. ແຕ່ຖາມວ່າຫຼິ້ນໄດ້ບໍ່ມື້ນີ້? ສະເພາະມື້ນີ້ຫຼິ້ນໄດ້ເນາະ ເພາະວ່າເທຣນຍັງເປັນຂາລົງຢູ່ເນາະ ຖືວ່າເທຣດໄດ້ເນາະ. ເພາະວ່າລາຄາທີ່ສະວິງຂຶ້ນມາກໍຕ້ອງເບິ່ງວ່າແຮງຂຶ້ນມັນເນາະ ຫຼືວ່າຝັ່ງບາຍມັນກໍບໍ່ທັນໄດ້ມາເທື່ອເນາະ. ແຕ່ຄັນຈະກັບແທ້ເນາະ ຫຼືວ່າຂຶ້ນຕໍ່ອີກກໍຕ້ອງ ໂອເຄ ເທຣນຕ້ອງປ່ຽນມາເປັນຝັ່ງບາຍໃຫ້ເຮົາແບບນີ້ ກໍເຖິງຈະເຂົ້າເງື່ອນໄຂທີ່ເຮົາຈະບາຍ ບາຍຕາມນ້ຳມັນແບບນີ້ ລໍເທຣນປ່ຽນກ່ອນແບບນີ້ ແລ້ວກໍລໍລາຄາຣີບາວມາຫາລາວນຳເບີ ຫາກອບລາຄາເຊັດສະກອບເປີແບບນີ້ ແລ້ວຄ່ອຍຊື້ຂຶ້ນໄປ ໜ້າຈະແຈ່ມກວ່າເນາະ ປະມານນັ້ນ. ໂອເຄ ອັນນີ້ສຳລັບໂຕເທມເທຣດເນາະ ແລ້ວກໍໃຊ້ກັບໂຕລາວນຳເບີຫັ້ນເນາະ. ອັນນີ້ອາຈານອັບເດດບົດຮຽນໃຫ້ເນາະ ໃຫ້ມັນເມັດເສັດກັນ ເວລາເອົາລະບົບໄປໃຊ້ເນາະ. ກໍຖືວ່າເວລາເຫັນໂຊນລາວນຳເບີແບບນີ້ເນາະ ຄືອາຈານບອກທຸກຄົນ ເວລາຈະເຂົ້າເທຣດນີ້ ເຮົາຈະເບິ່ງພາບໄດ້ກວ້າງຂຶ້ນເນາະ. ໂອເຄ ໂອ້ ເຮົາຈະເຊລຢູ່ໂຊນນີ້ໄດ້ບໍ່ອາຈານ? ນະ ຍົກຕົວຢ່າງເນາະ ເຮົາຈະລໍລາຄາທີ່ສະວິງຂຶ້ນມາປະມານ 5,000 ຈຸດກ່ອນເນາະ ເຮົາຈະເບິ່ງໂຊນນີ້ໄວ້ເນາະ ຈົບເລີຍ ຈັ່ງຊີ້. ໂອເຄ ຄັນອັນນີ້ມັນເຫຼື້ອມຕາ ເຮົາກໍຕີຂຶ້ນມາກໍໄດ້ ເຮົາຈະເບິ່ງຢູ່ໂຊນນີ້ໄວ້ເນາະ ແບບນີ້ກໍໄດ້ຄືກັນ ເນຍ ຕີລາຄາໄວ້ ຫຼືວ່າເພດດິ້ງ ເຊລລິມິດປະໄວ້ແຖວນັ້ນເນາະ. ສະບາຍດີເດີ ສະບາຍດີເນາະ. ອັນນີ້ເປັນລະບົບເທຣດງ່າຍໆເນາະ ທີ່ອາຈານເອົາມາໃຫ້ນັກຮຽນອາຈານເດີເນາະ. ສຳລັບນັກຮຽນທີ່ຢູ່ໃນຫ້ອງຂອງອາຈານກໍໄດ້ລະບົບນີ້ໄປເທຣດເນາະ. ອັນນີ້ບໍ່ທັນເວົ້າເລື່ອງຂອງ EA ເທື່ອເນາະ ແຕ່ສ່ວນໂຕ EA ກໍຖືວ່າຍັງຮັກສາຜົນງານການເທຣດຢູ່ໃນເກນທີ່ດີຢູ່ເນາະ ສຳລັບໂຕ EA ເທຣດເດີອິດສະຫຼະຫັ້ນເນາະ. ໂຕນີ້ອາຈານກໍໄດ້ສອນນັກຮຽນໄປແລ້ວເນາະ ສຳລັບໂຕອອໂຕ້ເທຣດຫັ້ນເນາະ. ກໍໃຫ້ທຸກຄົນເທຣດຢ່າງມີສະຕິເນາະ ລັນຢ່າງລະມັດລະວັງເນາະ ສຳລັບໂຕ EA ຫັ້ນເນາະ. ແຕ່ຖາມວ່າເທຣດໄດ້ບໍ່ອາຈານ? ມັນກໍວັດໄດ້ໝົດຫັ້ນແຫຼະເນາະ ເນາະ ມັນຜ່ານມາຈາກສະພາບຕະຫຼາດແລ້ວເນາະ ລາຄາວິ່ງປະມານ 20,000 ຈຸດ 30,000 ຈຸດ ມັນກໍຍັງຜ່ານມາໄດ້ເນາະ. ກໍຖືວ່າປັດຈຸບັນນີ້ສຳລັບໂຕ EA ເທຣດເດີອິດສະຫຼະກໍຍັງເທຣດຝັ່ງເຊລຢູ່ເນາະ ກໍຖືວ່າຍັງເທຣດຝັ່ງເຊລໃນຮອບເດຢູ່ເນາະ. ອັນນີ້ກໍແບບສົນໄດ້ທຸກຢ່າງເລີຍທຸກຄົນເນາະ ສົນໄດ້ທຸກຢ່າງເລີຍເນາະ. ດຽວອາຈານຈະເປີດໂຕ EA ໃຫ້ເບິ່ງກັນເນາະ. ໂອເຄ ຮຸບນີ້ໄວ້ກ່ອນເນາະທຸກຄົນເນາະ. ດຽວເບິ່ງໂຕ EA ກ່ອນໜ້ອຍໜຶ່ງເນາະ. ໂຕ EA ນີ້ກໍອາຈານໄດ້ສອນນັກຮຽນໄປແລ້ວເນາະ ກະຜູ້ໃດທີ່ຢາກໃຊ້ງານກໍສາມາດໃຊ້ໄດ້ເນາະທຸກຄົນເນາະ ໃຊ້ໄດ້. ນັກຮຽນອາຈານແມ່ນອາຈານໃຫ້ໃຊ້ຟຣີເນາະ ບໍ່ມີຫຍັງເນາະ ໃຫ້ໃຊ້ຟຣີເລີຍ. ມີແຕ່ພາກັນໄປບໍລິຫານຄວາມສ່ຽງເອົາແຫຼະເນາະ. ຜູ້ໃດຍອມຮັບຄວາມສ່ຽງໄດ້ຈຶ່ງມາໃຊ້ງານມັນເນາະ ໃຜຍອມຮັບບໍ່ໄດ້ກະບໍ່ຕ້ອງມາໃຊ້ງານມັນເນາະ ຈະເປັນແບບນັ້ນເນາະ ສຳລັບໂຕ EA ຫັ້ນເນາະ. ໂອເຄ ອັນນີ້ມາເບິ່ງສະວິງທີ່ມັນເທຣດເນາະທຸກຄົນເນາະ. ສຳລັບ EA ເທຣດເດີອິດສະຫຼະ ອັນນີ້ອາຈານຈະໃຫ້ມັນເທຣດຢູ່ປະມານ RR 1 ຕໍ່ 1 ເນາະ SL 1,000 ຈຸດ TP 1,000 ຈຸດເນາະ. ມາເບິ່ງລາຄາທີ່ມັນທຸບລົງມາແບບນີ້ ຊ່ວງທີ່ມັນທຸບໜັກໆແບບນີ້ຈັ່ງຊີ້ 20,000 ຈຸດແບບນີ້ ແລ້ວກໍຫຼັງຈາກນັ້ນລາຄາຫຍັງ? ລາຄາປັບຖານລົງມາເລື້ອຍໆເນາະ ປັບຖານລົງມາເລື້ອຍໆເລີຍ. ແຕ່ຖາມວ່າຈະລົງຮອດໃສທອງຄຳເນາະ? ເພາະວ່າສະເພາະອີກປະມານ 3 ມື້ນີ້ເນາະທຸກຄົນເນາະ ສົ່ງມາແບບນີ້ຫັ້ນ ມີໂອກາດທີ່ລາຄາຈະປິດເຮັດໄສ້ແບບນີ້. ຄັນວ່າເດືອນນີ້ລາຄາດັນກັບລົງມາປິດລົບເດຊະ ໂອເຄ ອີກ 2 ເດືອນນີ້ກໍມີໂອກາດທີ່ທອງຈະປັບຖານລົງຕໍ່ ເພາະວ່າຂຶ້ນມາຫຼາຍແລ້ວ ຂຶ້ນມາຫຼາຍແລ້ວ. ຖືວ່າຮອບຜູ້ໃດໄດ້ເຂົ້າເທຣດນີ້ກໍຖືວ່າໜ້າຈະໂອເຄໄປເນາະ ອາຈານຄິດວ່າເນາະ. ສຳລັບໂຕ EA ກໍຄືຈະເປັນອອໂຕ້ເທຣດເນາະ ເປັນລະບົບອອໂຕ້ເທຣດເນາະ ກໍຄືເທຣດອອໂຕ້ໄປເລີຍເນາະ ບໍ່ໄດ້ມີຫຍັງ. ມາເບິ່ງປະຫວັດການເທຣດຂອງມື້ນີ້ກ່ອນເນາະ. ອັນນີ້ຄືຜົນງານການເທຣດຂອງມື້ນີ້ເນາະ ເນີ້ຍ ໃຫ້ຜົນງານການເທຣດມື້ນີ້ເລີຍ. ຈະສັງເກດເບິ່ງເນາະ ລະບົບອາຈານມັນຈະເທຣດຝັ່ງເຊລໝົດເລີຍເນາະ. ສຳລັບໂຕ EA ເທຣດເດີອິດສະຫຼະຫັ້ນ ກໍຖືວ່າຍັງຫຼິ້ນຝັ່ງເຊລຢູ່ເນາະ. ອັນນີ້ເຮົາເຂົ້າເທຣດດ້ວຍ RR 1 ຕໍ່ 1. ແລ້ວກໍມາເບິ່ງໂຕມື້ວານນີ້ເນາະ ຜົນງານມື້ວານນີ້ ວັນທີ 27 ເນາະ. ອັນນີ້ຈະເປັນຜົນງານຂອງມື້ວານນີ້ເນາະ ວັນທີ 27 ບໍ? ໂອເຄ ເນຍ ວັນທີ 27 ກໍຖືວ່າຈະເຊລເລື້ອຍໆນະທຸກຄົນເນາະ ກໍຖືວ່າອໍເດີທີ່ເທຣດທັງໝົດກໍຈະເທຣດຝັ່ງເຊລທັງໝົດເລີຍ ສຳລັບຕົວ EA Trader ອິດສະຫຼະຫັ້ນເນາະ. ແລ້ວເຮົາກໍມາເບິ່ງມື້ວັນຈັນນະເນາະ ເນຍ ຕະຫຼາດຫຍັງ ຕະຫຼາດກໍເປັນຂາລົງເນາະ ກໍຖືວ່າ EA ອາຈານກໍເທຣດຝັ່ງເຊລເປັນຫຼັກເນາະ. ແລ້ວກໍມື້ນີ້ຄືກັນເນາະ ລາຄາກໍເຮັດໄຮລົງມາເລື້ອຍໆເນາະ ເຮັດໂລລົງມາເລື້ອຍໆເນາະ ກໍຖືວ່າ EA ກໍຍັງເທຣດຝັ່ງເຊລຢູ່ເນາະ ປັດຈຸບັນນີ້ເນາະ. ຍົກຕົວຢ່າງເນາະ ສຳລັບໂຕ EA Trader ອິດສະຫຼະ ໂອເຄ ປະມານນັ້ນເນາະ. ມາເບິ່ງໂຕລາວນຳເບີເຮົາຕໍ່ເນາະທຸກຄົນ. ສຳລັບໂຕລາວນຳເບີ ໂຕນີ້ຈະເປັນໂຕເທຣດມືເນາະ ຫາເງື່ອນໄຂເທຣດມືຫັ້ນແຫຼະເນາະ ເປັນລະບົບເທຣດມື ມີແຕ່ລໍໂຊນເອົາຊື່ໆເນາະ ແຕ່ວ່າເຮົາກໍເທິງເທຣດຕາມລະບົບເຮົາເນາະ ເທຣດຕາມເທມໄດ້ເນາະ. ໂຕເທມນີ້ອາຈານເອົາໃຫ້ນັກຮຽນໄປຫຼາຍແລ້ວເນາະ ແລ້ວກໍໂຕນີ້ຈະເປັນໂຕອັບເດດມາໃຫ້ເນາະ ເປັນການປັບເຊັດຄ່າການຣັນໃໝ່ໃຫ້ເນາະ ເພື່ອໃຫ້ທຸກຄົນສາມາດເອົາໝູນໃຊ້ເທມໂຕນີ້ເຂົ້າເທຣດໃນທາມເຟຣມ F5 ໄດ້ເນາະ ຫຼືວ່າຫາຊັອດເຂົ້າຫຼິ້ນພາຍໃນມື້ນັ້ນເນາະ. ອັນນີ້ເປັນລະບົບເດເທຣດເນາະ ຫາວໍລຸ່ມເນາະ ຫຼືວ່າຫາແຮງເຂົ້າເທຣດພາຍໃນມື້ນັ້ນ ແລ້ວກໍຈົບເນາະ ເທຣດຝັ່ງໃດຝັ່ງໜຶ່ງໄດ້ ແລ້ວກໍຈົບ ພັກຜ່ອນໄປເນາະ ບໍ່ຈຳເປັນຕ້ອງມາເທຣດຕະຫຼອດເນາະ ອາຈານເຄີຍຢ້ຳໄປກ່ອນແລ້ວເນາະ. ບໍ່ແມ່ນວ່າເຮົາ 10 ເທື່ອກໍເທຣດຢູ່ນັ້ນເນາະ ອັນນີ້ບໍ່ເຮັດເນາະທຸກຄົນເນາະ. ເຮົາຈະເຂົ້າເທຣດສະເພາະເງື່ອນໄຂທີ່ມັນເໝາະສົມເນາະ ແລ້ວກໍມັນເຂົ້າກັບລະບົບເຮົາເນາະ ເຖິງຈະພາກັນເຂົ້າເທຣດເນາະ. ບໍ່ແມ່ນວ່າເອອະກະກົດອໍເດີເນາະ ເອອະກະກົດອໍເດີ ແບບນັ້ນສຸດທ້າຍມາເຮົາຈະເສຍເນາະ ຫຼືວ່າຈະຂາດທຶນເນາະ. ມັນບໍ່ເຂົ້າເງື່ອນໄຂ ເຮົາກໍບໍ່ຈຳເປັນຕ້ອງໄປເທຣດມັນເນາະ ລໍແບບຊິວໆ ແລ້ວກໍຈົບໄປເທົ່ານັ້ນຊື່ໆເນາະ. ເຂົ້າເງື່ອນໄຂຄ່ອຍກົດມັນເນາະ ເພາະວ່າເທຣດຫຼາຍກໍລ້າງຫຼາຍເນາະ ກໍບໍ່ຕິໄດ໋ເນາະ. ບາງຄົນເທຣດມື້ລະ 100 ອໍເດີຈັ່ງຊີ້ ຖາມວ່າໄດ້ໄປໃສລະ ເທຣດກະດັກກະດໍ້ແດ່ເນາະ ມັນກໍບໍ່ໄດ້ຫຍັງດອກເນາະ ມັນກໍໄດ້ແຕ່ເຮົາກົດມືເຮົາແລ້ວມັນຄັນມືເນາະ ຊື່ໆ ຈັ່ງຊີ້ເນາະ. ໂອເຄ ກໍຖືວ່າຮອບນີ້ລໍໄປກ່ອນເນາະ ລໍໄປກ່ອນເນາະ ລໍແບບໃຈເຢັນໆ ຫັ້ນລະໄປເນາະ ມັນບໍ່ຂຶ້ນມາໃຫ້ກໍບໍ່ເຂົ້າມັນເນາະ. ສຳລັບຝັ່ງບາຍກະ ຜູ້ໃດຈັກບາຍແບບ ໂອເຄ ບາຍມື້ນັ້ນແລ້ວບໍ່ເສຍປຽບເນາະ ກໍຄືອາຈານເວົ້າແຫຼະເນາະ ກໍລໍໃຫ້ເທຣນມັນປ່ຽນກ່ອນເນາະ ຈຶ່ງເຂົ້າບາຍມັນໃນທາມເຟຣມ M5 ຫັ້ນເນາະ. ນີ້ຍົກຕົວຢ່າງເນາະ ມັນບໍ່ທັນມີຊັອດທີ່ເຮົາຈະບາຍ ກໍບໍ່ຕ້ອງບາຍມັນເນາະ ຊັອດທີ່ເຮົາຈະບາຍກໍແບບນີ້ແຫຼະເນາະ ເຖິງຈະເຂົ້າເງື່ອນໄຂເຮົາເນາະ ກໍໜ້າຈະບາຍມັນ ກໍບໍ່ມີຫຍັງເນາະ ຕາມນີ້ເລີຍ. ກະສຳລັບໂຕ EA Trader ອິດສະຫຼະ ອາຈານລັອກ ID Account ໃຫ້ເນາະ ໃຊ້ງານສະເພາະໂບຣກເກີອິນເຕີສະເຕລາເດີເນາະ. ສະເພາະນັກຮຽນໂຄດຊາຍນີ້ແມ່ນໃຊ້ງານຟຣີເນາະ. ຜູ້ໃດທີ່ຢາກໃຊ້ລະບົບອາຈານເນາະ ຕ້ອງສຶກສາ ເຮັດຄວາມເຂົ້າໃຈກ່ຽວກັບລະບົບກ່ອນເນາະ ເຖິງຈະມາໃຊ້ງານມັນເນາະ. ຝາກໄວ້ປະມານນັ້ນເນາະ ບໍ່ແມ່ນວ່າຫ້າວໄດ້ຫ້າວເຂົ້າມາໃຊ້ເນາະ. ຄັນຫ້າວເຂົ້າມາໃຊ້ ມັນຈະຂາດທຶນເນາະ ມັນຈະລ້າງພອດເນາະ. ດັ່ງນັ້ນຕ້ອງສຶກສາລະບົບກ່ອນເນາະ ສຶກສາ EA ກ່ອນ. ໂອເຄ EA ມັນເໝາະກັບເຮົາບໍ່ເນາະ ຄັນມັນບໍ່ເໝາະກໍບໍ່ຕ້ອງໃຊ້ມັນເນາະ ກໍມີແຕ່ເທົ່ານັ້ນຫັ້ນແຫຼະເນາະ. ໃຊ້ໄປກໍບໍ່ມີປະໂຫຍດຫຍັງເນາະ ຄັນມັນບໍ່ເໝາະກັບເຮົາເນາະ. ຄັນເຮົາມັກເທຣດມື ໂອເຄ ເຮົາເທຣດມື ເຮົາມີຄວາມສຸກໃນການເທຣດມື ເຮົາກໍເທຣດມືໄປນີ້ແຫຼະເນາະ ບໍ່ຕ້ອງໄປວຸ່ນມັນນຳມັນ EA ເນາະ. ແຕ່ວ່າຄັນເຮົາບໍ່ມີເວລາເທຣດ ໂອ້ ເທຣດມືແລ້ວເຮົາຍັງລ້າງພອດຢູ່ເນາະ ເທຣດມືແລ້ວກໍຍັງຂາດທຶນເນາະ ຍັງບໍ່ໄປບໍ່ມາຮອດໃສຈັ່ງຊີ້ ໂອເຄ EA ອາດຈະເໝາະສົມກັບເຮົາເນາະ ເພາະວ່າເຮົາສາມາດຈັດການບໍລິຫານພອດເຮົາໄດ້ຕົວເຮົາເອງ. ໂອເຄ ມື້ນີ້ EA ມັນມີກຳໄລ ເຮົາຢາກຢຸດ ເຮົາກໍຢຸດໄດ້ເນາະ. ຍົກຕົວຢ່າງເນາະ ນີ້ ມາເບິ່ງຮອບຝັ່ງບາຍທີ່ມັນຂຶ້ນໜັກໆ ເບິ່ງເນາະທຸກຄົນເນາະ ສອງມື້ຈັ່ງຊີ້ ຍົກຕົວຢ່າງຊະນີ້ ເຫັນບໍ່? ອາຈານຖາມເນາະ ຄັນເຮົາເຈີຮອບແບບນີ້ເນາະ ຄັນເຮົາເຊລນີ້ ເຮົາເດກໂຊໂມເລບໍ່ເນາະ? ມັນກໍເດກໂຊໂມເລແຫຼະເນາະ ຍົກຕົວຢ່າງຈັ່ງຊີ້. ນີ້ ອັນນີ້ຄືເງື່ອນໄຂສຳລັບການຫຼິ້ນຝັ່ງບາຍເນາະ ແລ້ວລໍແຖວລາຄາລາວນຳເບີ ແລ້ວກໍບວກກັບລາຄາທີ່ວິ່ງມາຫາເສັ້ນສະກັອບເປີຝັ່ງບາຍເຮົາເນາະ ກໍບາຍຂຶ້ນໄປເນາະ ພາກັນບາຍໄດ້ເລີຍເນາະ ບາຍໄດ້ ຫຼືວ່າຈະຖືຮອດຍາວໆແບບນີ້ກໍຖືໄດ້ ໄປອອກແບບນີ້ກໍໄດ້ຄືກັນບໍ່? ກໍໄດ້ຄືກັນເນາະ ຍົກຕົວຢ່າງເນາະ ຈັ່ງຊີ້ ຖືສອງມື້ເນາະ ຄັນອົດໄດ້ກໍຖືເອົາເນາະ. ສຳລັບໂບຣກເກີອິນເຕີສະເຕລາຫັ້ນ ມັນຈະຟຣີສະວັອບເນາະ ມັນຈະບໍ່ມີຟີສະວັອບ ມັນຈະເໝາະກັບຄົນທີ່ຈະຖືເປັນປີສອງປີເນາະ. ຜູ້ໃດຈະໃຊ້ງານເທຣດອາຈານແບບນີ້ກໍຖືຮອບຍາວໄດ້ບໍ່? ໄດ້ແຫຼະເນາະທຸກຄົນເນາະ ຄັນເອົາໄປໃຊ້ທາມເຟຣມທີ່ມັນໃຫຍ່ຂຶ້ນກໍຖືໄດ້ເນາະ. ເນາະ ຖືຮອບຍາວໄດ້ເນາະ. ຍົກຕົວຢ່າງຈັ່ງຊີ້ ສົມມຸດວ່າທາມເຟຣມ M15 ຈັ່ງຊີ້ເນາະ ຊັອດທີ່ມັນປ່ຽນເທຣນຢູ່ທາມເຟຣມ M15 ຈັ່ງຊີ້ເນາະ ກໍຖືວ່າເຮົາຈະໄດ້ບາຍໃນໂຊນລຸ່ມນີ້ແຫຼະ ເຮົາຈະເຂົ້າບາຍ. ອັນນີ້ຖືປະມານ 30,000 ຈຸດເນາະ ຖືເອົາ ກໍຈະອົດຖືໄດ້ເນາະ ສາມາດຖືໄດ້ເລີຍ ປະມານນັ້ນເນາະ. ໂອເຄເນາະ ຫວັງວ່າມື້ນີ້ໜ້າຈະເປັນປະໂຫຍດເນາະ ສຳລັບນັກຮຽນອາຈານເດີເນາະ. ຜູ້ໃດບໍ່ແມ່ນນັກຮຽນອາຈານນີ້ ກໍຖືວ່າກໍໜ້າຈະມີປະໂຫຍດຄືກັນນັ້ນແຫຼະເນາະ ໃຜເບິ່ງກໍໄດ້ເນາະ. ອັນນີ້ຈະເປັນໂຕລາວນຳເບີເນາະ ເຂົ້າເທຣດທອງແບບງ່າຍໆເນາະ ບວກກັບໂຕເທມເທຣດຂອງໂຄດຊາຍຫັ້ນເນາະ ເອົາໄປໃຫ້ໃຊ້ ແລ້ວກໍພາກັນໄປເທຣດຕາມນັ້ນໄດ້ເລີຍເນາະ. ຜູ້ໃດທີ່ໃຊ້ຫຼັກການວອລຸ່ມກໍເທຣດດ້ວຍວອລຸ່ມເນາະ ຜູ້ໃດທີ່ໃຊ້ງານດ້ວຍເທມກໍເທຣດດ້ວຍເທມເນາະ. ສຳລັບໂຕເທມນີ້ອາຈານຄິດວ່າມັນຈະງ່າຍທີ່ສຸດເນາະ ແລ້ວກໍເໝາະສົມກັບທຸກຄົນທີ່ສຸດລະເນາະ ໃນການເຂົ້າເທຣດ ປະມານນີ້ເລີຍເດີເນາະ. ໂອເຄ ນີ້ແຫຼະເຫດຜົນທີ່ມັນບໍ່ຂຶ້ນຈັກເທື່ອເນາະ ລາຄາບໍ່ຍອມຂຶ້ນ ແລ້ວກໍຄືເທຣນຍັງເປັນຂາລົງຢູ່ເນາະ. ດັ່ງນັ້ນເຮົາກໍບໍ່ຕ້ອງໄປບາຍມັນ ໃຫ້ມັນສ່ຽງຕົວເອງ. ໂອເຄ ໃຜມີຄຳຖາມຫຍັງເພີ່ມເຕີມບໍ່ ຈະຖາມອາຈານເນາະ ຄອມເມັນຖາມໄດ້ເລີຍເດີເນາະ ກ່ອນອາຈານຈະປິດໄລຟ໌ໄປເນາະທຸກຄົນເນາະ. ຫຼາຍຄົນກໍຖາມ ເປັນຫຍັງອາຈານຊ່ວງນີ້ຄືສອນຟຣີເນາະ? ບັດຍາມສອນຟຣີກໍຖາມວ່າສອນຟຣີເນາະທຸກຄົນເນາະ ບັດເກັບເງິນກໍວ່າເກັບເງິນເນາະ. ດັ່ງນັ້ນ ມັນກໍບໍ່ໄດ້ເຖິງຂັ້ນວ່າຟຣີດອກເນາະ. ລະບົບອາຈານກໍຄື ທຸກຄົນທີ່ເອົາໄປໃຊ້ກໍຕ້ອງພາຍໃຕ້ເງື່ອນໄຂທີ່ຍອມຮັບໄດ້ເນາະ ເຖິງຈະໃຊ້ງານລະບົບອາຈານໄດ້ເນາະ. ແຕ່ວ່າສຳລັບໂຕເທມໂຕນີ້ເນາະ ໂຕລະບົບໂຕນີ້ຫັ້ນເນາະ ຄັນເຮົາໃຊ້ເປັນນີ້ ເຮົາເທຣດເປັນອາຊີບໄດ້ເລີຍນະ. ແຕ່ບັນຫາບາງຄົນເອົາລະບົບໄປໃຊ້ແລ້ວມັນລໍບໍ່ໄດ້ແລ້ວເນາະ ອັນນີ້ຄືຈຸດອ່ອນຂອງເຮົາເນາະ ມັນອາດຈະມີຜົນຕໍ່ເຮົາເອງເນາະ. ເວລາໃຊ້ລະບົບແລ້ວມັກລໍບໍ່ໄດ້ເນາະ ເຫັນລາຄາຂຶ້ນກໍວ່າມັນຂຶ້ນໄປແລ້ວເນາະ ລໍກົດເຊລຈັ່ງຊີ້ ຫຼືວ່າລາຄາລົງກໍລໍແຕ່ບາຍຈັ່ງຊີ້ເນາະ ມັນສ່ຽງເຮົາເນາະ. ມັນເປັນລະບົບທີ່ເອົາໄປເທຣດສ້າງອາຊີບໄດ້ເນາະ ອາຈານຄິດວ່າແບບນັ້ນເດ້ເນາະ ເອົາໄປເທຣດສ້າງອາຊີບໄດ້ເລີຍເນາະ ລໍກົດມືຢ່າງດຽວ ບໍ່ໄດ້ຄິດຫຍັງຫຼາຍເນາະ. ສົມມຸດອາຈານຍົກຕົວຢ່າງຄືມື້ນີ້ແຫຼະ ເທຣນມັນເປັນຝັ່ງເຊລຢູ່ເນາະ ເຮົາຈະໄປຄິດບາຍຫຍັງລະເນາະ. ມີນັກຮຽນອາຈານຍັງຄິດບາຍຢູ່ໃນປັດຈຸບັນນີ້ເນາະ ຍົກຕົວຢ່າງຈັ່ງຊີ້ ຢູ່ນຳອາຈານໜຶ່ງເນາະ ເທຣດມືກໍຕ້ອງໄດ້ເນາະ ລະບົບເຮົາກໍຕ້ອງໄດ້ເນາະ EA ກໍຕ້ອງໄດ້ເນາະ ມັນຕ້ອງໄປຄູ່ກັນເນາະ ເຮົາເຖິງຈະຢູ່ນຳຕະຫຼາດໄດ້ເນາະ. ບໍ່ແມ່ນສົມມຸດວ່າມື້ໃດມື້ໜຶ່ງເຮົາກົດມື ມັນກໍພາດໄດ້ຄືກັນເນາະ ໃຫ້ເຂົ້າໃຈແບບນັ້ນ. ຍົກຕົວຢ່າງຊັ້ນນີ້ ຕະຫຼາດເປັນເທຣນຂາລົງຢູ່ເນາະ ສົມມຸດວ່າເຮົາເຊລຢູ່ແຖວໂຊນນີ້ເລີຍເດຊະ ນີ້ ເຮົາກໍຈະຖືກລາກໄປປະມານເກືອບວ່າ 5,000 ຈຸດ ພອດເຮົາກໍແຕກ ຍົກຕົວຢ່າງເນາະ ສົມມຸດວ່າ ໂອເຄ ມີທຶນ 100 ຊະເນາະ ຂ້ອຍໃຈໃຫຍ່ເດ ໂອເຄ ເທຣນມັນເປັນຂາລົງແລ້ວ ຈັ່ງໃດມັນຕ້ອງລົງແຫຼະ ຂ້ອຍອອກຢູ່ລາຄານີ້ເລີຍເນາະ 3,975 ເຊລປຶບຢູ່ນີ້ຊະເນາະ ຍົກຕົວຢ່າງເນາະ ຖືກລາກໄປ ອອກລັອດ 0.10 ຈັ່ງຊີ້ເນາະ ລາກໄປ 1,000 ຈຸດກໍພອດແຕກລະ ນີ້ ບໍ່ທັນໄດ້ຫາຍໃຈຫຍັງຊ້ຳເນາະ ໄປກໍລະເງິນ 100 ຫຼຽນ ຍົກຕົວຢ່າງຈັ່ງຊີ້. ຖາມວ່າແມ່ນຢູ່ວ່າເທຣນມັນສຸດທ້າຍມາລາຄາກັບລົງມາຄືເກົ່າເດຊະເນາະ ຜ່ານລາຄາທີ່ເຮົາເຊລແລ້ວ ເຫຼືອໃຈບໍ່ ນັ່ງເຫຼືອໃຈແລ້ວ ຮູ້ນີ້ບໍ່ພາວເຊລເນາະ ມັນຈະມີແນວຄິດແບບນີ້ເນາະ. ດັ່ງນັ້ນເນາະ ອັນນີ້ຄືຖືກຕ້ອງແລ້ວເນາະ ເງື່ອນໄຂເຮົາຄວນເຊລບໍ່ ຄວນເຊລເນາະ ຕ່າງແຕ່ວ່າໂຊນໃດທີ່ເຮົາຈະເຊລໄດ້ ຄືອາຈານເວົ້າແຫຼະເນາະ ກໍຄືລໍລາຄາຣີບາວມາເຊລກໍໄປຟັງເຊລເນາະ. ໂຕບົດຮຽນໂຕນີ້ອາຈານກໍໄດ້ເອົາໄປໃຫ້ໄປແລ້ວເນາະ ໂຕເທມເທຣດນີ້ ໂອເຄ ເນີ້ຍ ອັນນີ້ຄືເງື່ອນໄຂຝັ່ງເຊລເນາະ ອາຈານເຮັດປະໄວ້ໃຫ້ລຽບຮ້ອຍແລ້ວເນາະ. ເຊລງ່າຍໆແບບນີ້ ຄິດໄປສັງຫຼາຍແທ້ ຕະຫຼາດມີແຕ່ຊື້ກັບຂາຍຊື່ເນາະ ສ່ວນຫຼາຍຄົນເຮົາລະຄິດຫຼາຍໂພດເນາະ ເທຣດເດີຄືພວກເຮົາລະພາກັນຄິດຫຼາຍໂພດ ຄິດຫຼາຍແລ້ວກໍມີອາລົມຮ່ວມກັບລາຄາ ຮ່ວມກັບກາບເນາະ. ຄັນເມື່ອເຮົາມີອາລົມຮ່ວມກັບກາບແລ້ວກໍຖືວ່າມັນກໍໄປແລ້ວເຮົານະ ບໍ່ມີຫຍັງແລ້ວໃດນະ ມັນກໍມີຄວາມຢ້ານພາຍໃນຈິດໃຈ ອັນນີ້ປາສະຈາກບໍ່ໄດ້. ອັນນີ້ອາຈານຍົກຕົວຢ່າງເນາະ ເຫັນບໍ່ ສຳລັບເງື່ອນໄຂຝັ່ງເຊລເຮົາກໍມີປະມານນີ້ເນາະ ຕະຫຼາດເປັນເທຣນຂາລົງເນາະ ລໍລາຄາຣີບາວມາເຊລສະວອບເບີເນາະ ເພາະວ່າໂຕທີ່ອາຈານເສີມໃຫ້ກໍຄືເຮົາເອົາລາວນຳເບີມາໃສ່ເນາະ ເພື່ອຫາຈຸດຄອນເຟີມທີ່ມັນໂອເຄກວ່າເນາະ ໂອເຄກວ່າ ແລ້ວກໍຈະໄດ້ແບບຈຸດໆໄປເນາະ. ແລ້ວກໍຈະໄດ້ pending order ຕາມນັ້ນເນາະ. ຍົກຕົວຢ່າງ ອັນນີ້ສຳລັບເງື່ອນໄຂຝັ່ງ sell ເນາະ. ບາດນີ້ເງື່ອນໄຂຝັ່ງ buy ຊະ ກໍບໍ່ໄດ້ມີຫຍັງ ກໍມີແຕ່ເທົ່ານີ້ເດ້ ຝັ່ງ buy ຊິຂຶ້ນໄປທາງໃດເນາະ. ຕະຫຼາດເປັນເທຣນຂາຂຶ້ນ ລອລາຄາ rebound ມາ technical ຝັ່ງ buy ເນາະ ແລ້ວກໍຊື້ຂຶ້ນໄປຊື່ໆເນາະ take profit 2,000 3,000 ຈຸດພາຍໃນມື້ນັ້ນ ກໍພັກຜ່ອນໂລດແລ້ວເນາະ. ຊິນັ່ງເທຣດຫຍັງລະອີກເນາະ ຍົກຕົວຢ່າງຈັ່ງຊີ້. ໂອເຄເນາະ ກະສຳລັບໂຕເທຣນເທຣດໂຕນີ້ເນາະ ນັກຮຽນທີ່ບໍ່ທັນສະໝັກໃຊ້ງານໂບຣກເກີ Interstellar ເນາະ ກະສະໝັກໄດ້ເນາະ ພາຍໃຕ້ລິງທີ່ອາຈານປະໄວ້ໃຫ້ຫັ້ນແຫຼະ ແລ້ວກະເອົາລະບົບອາຈານໄປໃຊ້ໄດ້ເລີຍນະ ບໍ່ໄດ້ມີຫຍັງເນາະ. ຕິດຕັ້ງກໍງ່າຍໆເນາະ ສຳລັບເທຣນເທຣດໂຕນີ້ເນາະ. ໂອເຄ ເນີ້ຍ ມັນຈະມີທີ່ໂຕທີ່ອາຈານເອົາມາໃຫ້ເນາະ ໃສ່ແລ້ວ. ໂອເຄເນາະ ຈະມີໂຕ grid round number ເນາະ ເພີ່ມມາເນາະ ແລ້ວກໍໂຕເທຣນເທຣດ ດຽວອາຈານຈະເສີມໃຫ້ອີກກໍໄດ້ເນາະ. ອາຈານຄິດວ່າເອົາໂຕນີ້ໄປໃຊ້ຊະເນາະ ໃຊ້ໃນ M5 ຈະເໝາະສົມທີ່ສຸດເນາະ. ໂອເຄ ດຽວອາຈານເຊບເອົາກ່ອນ ເທຣນເທຣດ M5. ໂອເຄ ເນີ້ຍ ວາງໄວ້ແບບນີ້ເລີຍເນາະ. ນີ້ ປະມານນີ້ເນາະ. ຄັນໄດ້ໄຟລ໌ໂຕນີ້ໄປປຶບເນາະ ຄັນເຮົາຈະໄປຕິດຕັ້ງຢູ່ໃນ MT4 ກໍບໍ່ໄດ້ມີຫຍັງດອກ ເອົາອິນດີມາແລ້ວກໍພໍເນາະ ກັອບເອົາອິນດີມາປຶບ ເຂົ້າທີ່ໄຟລ໌ Open Data Folder ນະທຸກຄົນເນາະ MKLC ແລ້ວກໍຫາໂຟນເດີອິນດີເນາະ ວາງລົງໄປໄດ້ເລີຍເນາະ ສາມອິນດີເຮົາ. ໂອເຄ ຈົບເນາະ. ຫຼັງຈາກນັ້ນເອົາຫຍັງມັນມາເນາະ ເອົາເທມເທຣດນະທຸກຄົນເນາະ M5 ນີ້ແຫຼະ ເນີ້ຍ M5 ກົດຊາຍປຶບນະ ເຂົ້າທີ່ຕົວໄຟລ໌ Open Data Folder ແລ້ວກະເຂົ້າທີ່ໂຕເທມ ໃສ່ເທມ ກາຍໄປແລ້ວເນາະ ພີ່ນ້ອງທຸກຄົນເນາະ. ໂຟນເດີກັບຄືນເດີເນາະ ໂຕເທມເພດເນາະ ກໍວາງມັນລົງໄປເນາະ. ໂອເຄ ຍົກຕົວຢ່າງເນາະ ກໍຖືວ່າຈົບແລ້ວເນາະ ຖືວ່າຈົບແລ້ວ. ຫຼັງຈາກນັ້ນກໍປິດກຣາຟມັນໄປຊື່ໆເນາະ. ໃຊ້ຕົວນີ້ໄວ້ເບິ່ງສັນຍານການເຂົ້າເທຣດທອງຄຳໃນ M5 ເນາະ. ເຮົາຈະເປີດຊາດໂຕ MT4 ປະໄວ້ເນາະ. ຄັນເຮົາຈະໄປກົດອໍເດີ ເຮົາກໍໃຊ້ MT5 ກົດເນາະ ມັນຈຶ່ງຈະງ່າຍເນາະ ເນາະ ຈະງ່າຍ ອາຈານຄິດວ່າເນາະ. ໂອເຄ ເປີດທອງຄຳຂຶ້ນມາກ່ອນເນາະ. ຄັນບໍ່ໂຊກໍກົດໂຊອໍເລີຍກໍໄດ້ເນາະ. ໂອເຄ ຊາດວິນໂດມັນເນາະ ຄລິກຂວາເຂົ້າມາ ແລ້ວກໍໂຕເທມເພດເຮົາເນາະ ເລືອກເອົາ M5 ເນາະ ເນີ້ຍ ແລ້ວກໍເປີດ M5 ມານີ້ ກໍບໍ່ມີຫຍັງລະ ລໍແລ້ວໄດ໋ ບາດນີ້ໄດ໋ເນາະ. ລະບົບກໍໄດ້ແລ້ວ ມີແຕ່ໜ້າທີ່ກໍມີແຕ່ລໍຊື່ດອກເນາະ ລໍແລ້ວກໍກົດເທົ່ານັ້ນເນາະ. ວາງ SL TP ໃຫ້ມັນເໝາະສົມແລ້ວກໍພໍເນາະ ຍົກຕົວຢ່າງເນາະ. ໂອເຄ ໂອເຄ ແບບນີ້ໄດ້ແລ້ວບໍ່ອາຈານ? ໄດ້ແລ້ວເນາະ ສະເພາະມື້ນີ້ຊະເນາະ ຕີນີ້ໄວ້ເນາະ. ສະເພາະມື້ນີ້ເຫັນຫຍັງລະມື້ນີ້? ເຫັນເປັນຂາລົງແລ້ວເນາະ ເຫັນເທຣນຍັງເປັນເທຣນຂາລົງຢູ່ເນາະ ຕະຫຼາດຍັງເປັນດາວເທຣນຢູ່ຈັ່ງຊີ້ ລາຄາຣີບາວຂຶ້ນມາຫາຊິສຄອບເປີເຮົາເນາະ ແລ້ວກະແຖວໂຊນລາວນຳເບີແບບນີ້. ຖາມວ່າຈັດໄດ້ບໍ່? ເຊວເຮົາຈັດໄດ້ເນາະ ຈັດໄດ້. ແຕ່ TP ປະມານເທົ່າໃດອາຈານເນາະ? ຄັນເກັບປະມານ 5,000 ຈຸດຊະເນາະ ແຕ່ລາຄາ 4,000 ລົງມາຫາ 3,950 ເນາະ. ຖາມວ່າພັກໄດ້ບໍ່ພາຍໃນມື້ນີ້ເນາະ? ອອກ 0.01 ຊະເນາະ ລາຄາລົງມາ 5,000 ຈຸດເນາະ. ໂອເຄ ໄດ້ລະ 50 ດອນເນາະ ຍົກຕົວຢ່າງ. ຖາມວ່າພັກໄດ້ບໍ່ 50 ດອນ? ດຽວມັນກໍພັກໄດ້ແລ້ວເນາະ ໄດ້ນ້ຳມັນລົດລະ ອອກລອດ 0.01 ເນາະ ຖືວ່າເຂົ້າເງື່ອນໄຂເຮົາ ພັກຕໍ່ກໍພັກແຫຼະ ມັນຊິເທຣດຕໍ່ຈັ່ງລະ ແມ່ນຫຼືບໍ່ແມ່ນເນາະ? ຍົກຕົວຢ່າງ ເຫັນບໍ່? ມັນກໍມີປະມານນີ້ແຫຼະເນາະ ສຳລັບເທຣດເດີ. ບາງຄົນ ໂອ້ ມັນລໍໃຫ້ມັນເປັນແພັດເທີນກ່ອນອາຈານເນາະ ລໍໃຫ້ມັນກັບໂຕກ່ອນເນາະ ລໍມັນເກີດເງື່ອນໄຂຈັ່ງຊີ້ຈັ່ງຊັ້ນກ່ອນ. ຈິງໆແລ້ວລະບົບເນາະ ມັນມີຫຼາຍເນາະ ຄືອາຈານເວົ້າເນາະ ເຄື່ອງມືມັນມີຫຼາຍເນາະ ຕ່າງແຕ່ເຮົາຈະໝູນໃຊ້ແບບໃດໃຫ້ເປັນປະໂຫຍດຊື່ໆ. ລະບົບມັນບໍ່ມີລະບົບໃດຜິດ ລະບົບໃດຖືກເນາະ ຕ່າງແຕ່ວ່າຕ້ອງເບິ່ງວ່າເຄື່ອງມືໂຕນັ້ນເນາະ ຫຼືວ່າລະບົບໂຕນັ້ນເຂົ້າກັບເຮົາບໍ່ເນາະ. ຍົກຕົວຢ່າງຊະເນາະ ອາຈານຍົກຕົວຢ່າງເນາະ. ດັ່ງນັ້ນ ເວລາເທຣດໃນຕະຫຼາດກໍຄືກັນເນາະ ເວລາເທຣດໃນຕະຫຼາດຄືກັນເນາະ. ອັນນີ້ອາຈານເຄີຍເວົ້າຢ່າງໜຶ່ງໃຫ້ຟັງເລີຍເນາະ ສຳລັບຕົວເຄື່ອງມືເທຣດຫັ້ນເນາະ. ອັນນີ້ຄືກົກໄມ້ເນາະທຸກຄົນເນາະ ເນີ້ຍ ກົກໄມ້ຊະເນາະ ກົກໄມ້ເນາະ ກົກໄມ້ ຍົກຕົວຢ່າງເນາະ ກົກໄມ້ຈັ່ງຊີ້ເນາະ ກົກໄມ້ເນາະ. ເຮົາມີຫຍັງແດ່ທີ່ເຮົາຈະໄປບັກກົກໄມ້ໃຫ້ມັນຂາດເນາະ? ຍົກຕົວຢ່າງເນາະ ສົມມຸດ ໂອເຄ ມີຟ້າ ມີຂວານ ມີຈັກສະຕິນຈັ່ງຊີ້ເນາະ. ມັນມີສາມສີ່ຢ່າງທີ່ເຮົາຕ້ອງເອົາໄປເລືອກເນາະ. ຕົວໃດລະທີ່ຈະເຮັດໃຫ້ເຮົາບັກກົກໄມ້ໄດ້ໄວທີ່ສຸດ? ຍົກຕົວຢ່າງຊະ ຄັນເຮົາໃຊ້ຟ້າມາບັກກົກໄມ້ນີ້ ຈັກປີເຮົາຈະບັກຂາດເນາະ? ຍົກຕົວຢ່າງເນາະ ຄັນເຮົາໃຊ້ຂວານນີ້ຊະ ຈັກປີເຮົາຈະບັກຂາດຈັ່ງຊີ້ນະ ກົກໄມ້ເປັນເທົ່າໃດແມັດຈັ່ງຊີ້ເນາະ? ຍົກຕົວຢ່າງຊະ ສົມມຸດເຮົາໃຊ້ຈັກສະຕິນນີ້ຊະເນາະ ມັນຊິພໍຈັກມື້ເນາະ? ຍົກຕົວຢ່າງ ມັນກໍຂາດແລ້ວ. ອັນນີ້ກໍຄືເຄື່ອງມືກໍຄືກັນເນາະ ມັນຈະເປັນແບບນັ້ນເນາະ. ລອງເບິ່ງວ່າເຄື່ອງມື ຫຼືວ່າລະບົບເທຣດຕົວໃດມັນເໝາະສົມກັບເຮົາເນາະ. ແລ້ວຕົວໃດມັນເທຣດໄດ້ເຮົາກໍໃຊ້ມັນ, ຕົວໃດມັນເທຣດແລ້ວເຮັດໃຫ້ເຮົາຍັງລ້າງພອດ ຫຼືວ່າເຮັດໃຫ້ເຮົາຂາດທຶນ ມັນຊິໃຊ້ເຮັດຫຍັງລະເນາະ? ໃຊ້ໄປກໍບໍ່ມີປະໂຫຍດຫຍັງທັງນັ້ນເນາະ. ຕ້ອງເຂົ້າໃຈຕະຫຼາດມີແຕ່ບາຍກັບເຊລ ຂຶ້ນກັບລົງເທົ່ານັ້ນເນາະ ແຕ່ວ່າລະບົບມັນຄ່ອນຂ້າງຈະຫຼາຍເນາະ. ຍົກຕົວຢ່າງຊະ ມັນຈະເປັນແບບນັ້ນເລີຍ. ລະບົບມີແຕ່ຊື້ກັບຂາຍຊື່ໆ. ລາຄາຂຶ້ນເຮົາກໍ ສົມມຸດເຮົາບາຍ ລາຄາຂຶ້ນເຮົາກໍບວກເນາະ, ເຮົາເຊລ ລາຄາລົງເຮົາກໍບວກໄປເນາະ. ມັນມີແຕ່ສອງຢ່າງເນາະ. ດັ່ງນັ້ນກໍຕ້ອງເບິ່ງວ່າເຄື່ອງມືທີ່ເຮົາໃຊ້ມັນເໝາະສົມບໍ່ກັບສະພາບຕະຫຼາດເນາະ. ຍົກຕົວຢ່າງຊະ ສົມມຸດເອົາລະບົບອາຈານໄປຊະເນາະ ມື້ນີ້ເນາະ. ໂອເຄ ເຫັນແລ້ວມື້ນີ້ວ່າຕະຫຼາດຍັງເປັນເທຣນຂາລົງຢູ່ເນາະ. ບັດນີ້ລາຄາທີ່ວິ່ງຂຶ້ນມາເຂົ້າເງື່ອນໄຂທີ່ຈະເຊລແຖວໂຊນນີ້ແລ້ວເນາະ ຄືກອບນີ້ເຂົ້າເງື່ອນໄຂແລ້ວ. ອັນນີ້ບໍ່ກ້າເຊລຈັ່ງຊີ້ເນາະ ບໍ່ກ້າເຊລ ມັນສ່ຽງເຂົາບໍ່? ມັນກໍສ່ຽງແລ້ວ ຄັນເຮົາບໍ່ກ້າເຊລ ມັນກໍຈົບແລ້ວເນາະ ບໍ່ໄດ້ມີຫຍັງເລີຍ ເຫັນບໍ່? ເຮົາມີເຄື່ອງມືໄປເທຣດຢູ່ເນາະ ແຕ່ວ່າລະບົບມັນເຂົ້າເງື່ອນໄຂເຮົາແລ້ວເນາະ ແທນທີ່ເຮົາຈະ ໂອເຄ ໃຊ້ໂອກາດບໍ່ເປືອງໃນການເຮັດກຳໄລ ເຮົາດັນບໍ່ເທຣດຊ້ຳຈັ່ງຊີ້ ເສຍໂອກາດໄປບໍ່ຮອບນີ້ ມັນກໍເສຍໂອກາດແລ້ວເນາະ. ແຕ່ວ່າບາງຄົນມາຄິດວ່າ ໂອ້ ມັນລົງມາໄກແລ້ວເດ້ອາຈານ ເດຊະ ມັນລົງມາບັກຫຼາຍໆແລ້ວ ພີ້ນະ ລົງມາປະມານ 15,000 ຈຸດແລ້ວເນາະ. ເຮົາຊິໄປເຊລເຮັດຫຍັງລະ? ຊື້ຂຶ້ນໄປຕິ ຊື້ຂຶ້ນໄປຕິ. ທັງທີ່ຈິງລະບົບມັນບອກໃຫ້ເຊລຢູ່ ແຕ່ວ່າເຮົາຝືນໄປມາບາຍແບບນີ້ ບາຍແບບນີ້ ບາຍແບບນີ້ ຫຼືວ່າບາຍແຖວນີ້. ຍົກຕົວຢ່າງ ມັນກໍສ່ຽງ ເພາະເຮົາຈະຖືກລາກລົງມາ ລາກລົງມາ ລາກລົງມາ. ອັນນີ້ຄືເຮົາສວນລະບົບເນາະ ເຮົາສວນລະບົບ ສວນຕະຫຼາດ ໃຫ້ເຂົ້າໃຈແບບນັ້ນເນາະ. ໂອເຄເນາະທຸກຄົນເນາະ ຍິນດີເລີຍເດີເນາະ. ຈິງໆແລ້ວອາຈານເຄີຍແຊໄວ້ຢູ່ເນາະ ອາຈານເຄີຍແຊຢູ່ເນາະ ເທຣດເດີອິດສະຫຼະ ພິມໄປເດີເນາະ. ມັນຈະມີໂພສ ອາຈານໂພສໄວ້ເກືອບວ່າ 3,000 ໂພສພຸ້ນນະ ເທຣດເດີອິດສະຫຼະນະທຸກຄົນເນາະ. ຈິງໆແລ້ວ ເວລາເຮົາຢູ່ນຳຕະຫຼາດດົນເນາະ ເຮົາຈະເຂົ້າໃຈຕະຫຼາດຫຼາຍຂຶ້ນນະ. ຄືອາຈານປັດຈຸບັນນີ້ອາຈານເຮັດ EA ມາແລ້ວເນາະ ອາຈານອາດຈະບໍ່ໄດ້ເທຣດ ອາຈານອາດຈະວາງມືໄປແລ້ວ. ບາງຄົນເປັນຫຍັງອາຈານຈຶ່ງເອົາລະບົບຕົວເອງມາສອນເນາະ? ຕ້ອງເຂົ້າໃຈກ່ອນວ່າມັນເປັນລະບົບເຮົາເດີເນາະ ມັນເປັນລະບົບອາຈານເນາະ ມັນເປັນ EA ທີ່ເຮົາເຮັດຂຶ້ນມາເນາະ. ດັ່ງນັ້ນເວລາເຮົາສອນໃຫ້ນັກຮຽນ ອາຈານສອນນັກຮຽນ ຄືມັນເປັນລະບົບອາຈານເດີເນາະ ອາຈານຕ້ອງໄດ້ສອນເນາະ. ຍົກຕົວຢ່າງເນາະ ມັນເປັນລະບົບເຮົາຊີ້ ຍົກຕົວຢ່າງຊະເນາະ. ສຳລັບຕົວລັນ EA ນີ້ອາຈານກໍໄດ້ສອນໄປແດ່ແລ້ວເນາະ ເຮົາໄດ້ສອນໄປແດ່ແລ້ວ. ຍົກຕົວຢ່າງເນາະ ຄືຈັ່ງຊີ້ເນາະ ສົມມຸດມັນເປັນລະບົບເຮົາເດ້ ອາຈານແບບນີ້ເນາະ ສົມມຸດອາຈານເປີດມາປຶບເນາະ ເນີ້ຍ ແບບນີ້ເນາະ ມັນຂຽນຊື່ເຮົາທະເລີຢູ່ເນາະ ເທຣດເດີອິດສະຫຼະ ໂຣບອດ ຈັ່ງຊີ້ ຍົກຕົວຢ່າງ. ອັນນີ້ມັນຄືລະບົບເຮົາເນາະ. ຖາມວ່າມັນດີຫຼືບໍ່ດີ ກໍອາຈານບໍ່ສາມາດໄປຢືນຢັນ ຫຼືວ່າຄອນເຟີມໄດ້ເນາະ ແຕ່ວ່າມັນຄືລາຍເສັ້ນຂອງເຮົາເນາະ. ແຕ່ຖາມວ່າມັນເທຣດ ປັດຈຸບັນນີ້ມັນເທຣດໄດ້ບໍ່? ເທຣດໄດ້ເນາະ ເທຣດຕະຫຼາດທອງຄຳໄດ້ ແລ້ວກໍເປັນລະບົບທີ່ອາຈານພັດທະນາຂຶ້ນມາແບບໂອໂຕ້ເທຣດແລ້ວເນາະ. ເຮົາອາດຈະບໍ່ໄດ້ມານັ່ງກົດມືຄືແຕ່ກີ້ເນາະ. ແຕ່ຖາມວ່າລະບົບມີໂອກາດແພ້ຕະຫຼາດບໍ່? ເນາະ ທຸກລະບົບມີໂອກາດແພ້ໝົດເນາະ ຕ່າງແຕ່ວ່າເຮົາເປັນຜູ້ໃຊ້ເນາະ ເຮົາຈະໃຊ້ແບບໃດໃຫ້ເໝາະສົມເນາະ. ຍົກຕົວຢ່າງເນາະ ຄືເຊັດລະບົບອາຈານທີ່ອາຈານເຄີຍສອນນັກຮຽນໄປແລ້ວເນາະ ມັນມີຫຍັງແດ່ເນາະ ເວລາໃຊ້ແລ້ວຈະເຮັດໃຫ້ເຮົາພອດບໍ່ແຕກເນາະ. ຍົກຕົວຢ່າງເນາະ ອັນນີ້ຄືເຊັດທີ່ອາຈານໃຊ້ເດີເນາະ ຍົກຕົວຢ່າງຈັ່ງຊີ້ບໍ່? ອັນນີ້ຄືລັອດເລີ່ມຕົ້ນມັນເນາະ 0.01 ເນາະທຸກຄົນເນາະ. ຍົກຕົວຢ່າງ ໂອເຄ ອັນນີ້ກໍກ່ຽວກັບຜູ້ພັດທະນາລະບົບເນາະ ກ່ຽວກັບຕົວອາຈານເອງຫັ້ນເນາະ ເທຣດເດີອິດສະຫຼະເນາະ ປະສົບການ 10 ປີໃນຕະຫຼາດ ຍົກຕົວຢ່າງ. ໂອເຄ ບັດນີ້ມາເບິ່ງຕົວນີ້ກ່ອນ ເງື່ອນໄຂຕົວ EA ອາຈານມີຫຍັງແດ່ເນາະ ບໍ່ໄດ້ມີຫຍັງຍາກເນາະທຸກຄົນເນາະ. ລັອດ F ມັນກໍຄື 0.01 ເນາະ ອັນນີ້ລັອດ X ກໍຄືລັອດມາຕິງເກລມັນເນາະ ອັນນີ້ແມັກລັອດກໍຄືລັອດສູງສຸດຂອງລະບົບເນາະ. ສົມມຸດຕົວຢ່າງມັນອອກລັອດ 0.01 ເນາະ ໂອເຄ ເຮົາຈະໃຫ້ລະບົບເຮົາເທຣດບໍ່ເກີນລັອດ 0.10 ເນາະ ເຮົາກໍມາປັບຕົວນີ້ໄດ້ເນາະ ປັບຕົວນີ້ມາເປັນ 0.10 ສະແດງວ່າຄັນລະບົບເຮົາມາຮອດອໍເດີ 0.10 ເນາະ ມັນຈະເທຣດລັອດເທົ່ານີ້ເນາະ ມັນຈະບໍ່ເພີ່ມລັອດເນາະ. ອັນນີ້ເປັນການເຊບ ແມັກລັອດ ກໍຄືເປັນການເຊບບໍ່ໃຫ້ລະບົບເຮົາເທຣດລັອດທີ່ສູງຂຶ້ນ ຍົກຕົວຢ່າງເນາະ. ບາດນີ້ໂຕແມັກອໍເດີເດນີ້ແມ່ນຫຍັງເນາະ? ຍົກຕົວຢ່າງແມັກອໍເດີເດເນາະ ອັນນີ້ເຊັດນີ້ອາຈານໃຫ້ມັນເທຣດມື້ລະຫ້າອໍເດີເນາະ ເວົ້າງ່າຍຄືມັນເທຣດມື້ໜຶ່ງຫ້າອໍເດີເນາະ. SL TP 1,000 ຈຸດເນາະ ເທຣດດ້ວຍ RR 1 ຕໍ່ 1 ເນາະ ກໍຄືມັນຈະເທຣດມື້ໜຶ່ງປະມານ 5,000 ຈຸດເນາະ ຄັນສູດ SL TP ເນາະ ທັງຫ້າອໍເດີເນາະ ຈະຫຼິ້ນໃນກອບປະມານ 5,000 ຈຸດເນາະ ມັນຈະເໝາະກັບສະພາບຕະຫຼາດທອງຄຳ ຍົກຕົວຢ່າງເນາະ. ອັນນີ້ຄືລັອດຕົວນີ້ເນາະ. ບາດນີ້ໂຕຕໍ່ມາຈະມີຫຍັງແດ່? ໂຕໂຄດບາລານເທຣດເນາະ ຄັນເຮົາເປີດໄວ້ເນາະ ເນີ້ຍ ຕົວນີ້ຈະເປັນການເຊບພອດເນາະ. ຍົກຕົວຢ່າງເນາະ ສົມມຸດອາຈານເປີດໄວ້ເນາະ ສົມມຸດທຶນເຮົາລ້ານເນາະ ທຶນເຮົາລ້ານເນາະ ມີພອດຢູ່ 1,000 ຊະເນາະ ຍົກຕົວຢ່າງເນາະ ມີພອດຢູ່ 1,000 ເນາະ ເຮົາຈະໃຫ້ລະບົບມັນຢຸດເທຣດເນາະ ກໍຄືຄັນເຮົາໃຫ້ເງິນເຮົາເຫຼືອປະມານ 500 ຫຼຽນເນາະ ເຮົາຍອມຮັບຄວາມສ່ຽງປະມານ 50% ຈັ່ງຊີ້ເນາະ. ຄັນວ່າລະບົບມັນເທຣດໄປເນາະ ມັນຊົນ SL SL ເນາະ ເຮັດໃຫ້ບາລານຂອງເຮົາຫັ້ນເນາະ ເນີ້ຍ ບາລານນີ້ເຫຼືອປະມານ 500 ຫຼຽນເນາະ ລະບົບມັນຈະຢຸດແບບອໍໂຕ້ເລີຍ ມັນຈະບໍ່ເທຣດຕໍ່ເນາະ. ກໍຄືຕົວນີ້ຈະເປັນການປົກປ້ອງທຶນເຮົາເທົ່ານັ້ນຊື່ໆ. ອັນນີ້ຈະເປັນພວກບາຍເນາະ ພວກເທຣນໃນການບາຍເນາະ ປະມານນັ້ນ. ອັນນີ້ຄືສຳລັບຕົວ EA Trader ມີປະມານນີ້ເນາະ. ອັນນີ້ເຊັດ RR 1 ຕໍ່ 1 ເນາະ ຣັນໃນທາມເຟຣມເດເປັນຫຼັກເນາະ. ຍົກຕົວຢ່າງ ອາຈານຍົກຕົວຢ່າງເນາະ ອັນນີ້ເຊັດຫ້າອໍເດີເນາະ ອາຈານເທຣດມື້ນີ້ເນາະ ເບິ່ງກ່ອນ ເນີ້ຍ ອັນນີ້ຄືເຊັດຫ້າອໍເດີມື້ນີ້ເນາະ ເຫັນບໍ່? ອັນນີ້ເທຣດຫ້າອໍເດີຈົບເນາະ ຊົນ SL ຊົນ TP ປະມານສີ່ໄມ້ນະທຸກຄົນເນາະ ເນີ້ຍ ສີ່ໄມ້ເນາະ TP ເນາະ 1,000 ຈຸດເນາະ 0.01 ເຮົາຍົກຕົວຢ່າງເນາະ ອັນນີ້ເຮົາໂປຣຟິດຢູ່ປະມານ 29 ເນາະ ແລ້ວກໍມີໂຕອໍເດີທີ່ SL ໜຶ່ງອໍເດີເນາະ ມື້ອື່ນມັນເທຣດຕໍ່ ຍົກຕົວຢ່າງ ປະມານນັ້ນເນາະ. ອັນນີ້ຄືເຊັດຫ້າອໍເດີ ເຊັດທີ່ໄປເທຣດພອດສະແຕນດາດ ເຊັດທີ່ສາມາດເທຣດພອດສະແຕນດາດປະມານ 1,000 ຂຶ້ນເມືອ 1,000 2,000 ປະມານນັ້ນ. ໂອເຄເນາະ ປະມານນັ້ນ. ອັນນີ້ຄືເຄື່ອງມືເທຣດເນາະທຸກຄົນເນາະ ເຄື່ອງມືເທຣດເປັນລະບົບເທຣດເນາະ. ຫຼາຍຄົນທີ່ເອົາລະບົບອາຈານໄປໃຊ້ເນາະ ໃຊ້ບໍ່ເປັນເນາະ ໃຊ້ບໍ່ເປັນແລ້ວຂາດທຶນລ້າງພອດ ເຫັນບໍ່? ມັນກໍມີຄືກັນເນາະ. ດັ່ງນັ້ນເວລາເຮົາໃຊ້ເນາະ ສົມມຸດ ໂອເຄ ຊ່ວງທີ່ມັນບໍ່ເປັນໃຈໃຫ້ເຮົາເນາະ ຕະຫຼາດມັນບໍ່ເປັນໃຈເຮົາ ເຮົາກໍປິດລະບົບໄວ້ກໍແລ້ວເດ້ ມັນກໍບໍ່ໄດ້ເທຣດຕໍ່ ເຫັນບໍ່? ງ່າຍໆເລີຍ. ຍົກຕົວຢ່າງ ໂອເຄ ສົມມຸດວ່າ ໂອ້ ມື້ນີ້ມັນມີຂ່າວແຮງເດີອາຈານເດີ ເນາະ ມີຂ່າວນອນຟອກນອນຟາມໂພດ ເຮົາເຫັນໂປຣຟິດ ເຮົາມີກຳໄລແລ້ວ ເຮົາບໍ່ຢາກໄປຕໍ່ກັບມັນ ເຮົາກໍປິດລະບົບໄວ້ ກໍຈົບເທົ່ານັ້ນ ບໍ່ໄດ້ມີຫຍັງ. ຍົກຕົວຢ່າງງ່າຍໆແບບນັ້ນເນາະ ມັນຈະເປັນແບບນັ້ນເລີຍ. ນີ້ອາຈານອະທິບາຍໃຫ້ເຫັນພາບແບບນັ້ນເນາະ. ເນີ້ຍ ຄືນີ້ແຫຼະທີ່ເຮົາເວົ້າກັນ ເຮົາຈະລໍລາຄາ 3,950 ເຫັນບໍ່? ມັນຈະຂຶ້ນມາໃຫ້ເຮົາແລ້ວເນາະ. ບາດນີ້ມັນກໍວັດເຮົາແລ້ວວ່າເຮົາຈະກ້າເຊລຕາມລະບົບຫຼືບໍ່ເນາະ. ຄືອາຈານເວົ້າເນີ້ຍ ລາຄາຍັງເປັນເທຣນຂາລົງຢູ່ເນາະ ສະວິງຂຶ້ນມາຫາເສັ້ນສະຄອບເປີແລ້ວ ແຕ່ອາຈານເບິ່ງໄວ້ປະມານນີ້ 3,950 ເນາະ ມັນກໍວັດເຮົາແລ້ວ ເຮົາຈະກ້າເຊລຫຼືວ່າຊັອດນີ້ເນາະ. ເຂົາຈະເທຣດຕະຫຼາດອາເມລິກາຈັ່ງຊີ້ເນາະ ຢາກໃຫ້ເຂົ້າໃຈແບບນັ້ນເນາະ. ເຄື່ອງມືຫຼືວ່າລະບົບເທຣດເນາະທຸກຄົນເນາະ ມັນກໍປຽບເໝືອນກັບພາຫະນະເຮົາຫັ້ນແຫຼະເນາະ ມັນກໍຂຶ້ນຢູ່ກັບເຮົາຈະຂັບຂີ່ແບບໃດເນາະ ອາຈານວ່າຈັ່ງຊີ້ຊະເນາະ. ຄືໂຕລະບົບເທຣດຈັ່ງຊີ້ເນາະ ມັນບໍ່ຕ່າງຫຍັງກັບລົດໄປເນາະ. ສົມມຸດເຮົາ ໂອເຄ ເຮົາຊື້ລົດຊະເນາະ ເຮົາຊື້ລົດປຶບເນາະ ອັນນີ້ຄືລົດເດີເນາະ ເຮົາຊື້ລົດເນາະ ຍົກຕົວຢ່າງເນາະ ຈັ່ງຊີ້ເນາະ ອັນນີ້ຄືເປົ້າໝາຍເຮົາເນາະ. ເປົ້າໝາຍເຮົາ ສົມມຸດເຮົາຢູ່ນະຄອນຫຼວງຊະເນາະ ເຮົາຈະໄປ ເປົ້າໝາຍເຮົາຄືປາກເຊຈັ່ງຊີ້ເນາະ ອັນນີ້ຄືປາກເຊເນາະ ປາກເຊ ຍົກຕົວຢ່າງເນາະ ປາກເຊ. ບາດນີ້ລົດຄັນດຽວກັນເນາະ ລົດຄັນດຽວກັນເນາະ ລົດຄັນດຽວກັນ ບາດນີ້ແຍກມາຊະເນາະ ມີ 10 ຄົນຂັບເນາະ ເສັ້ນທາງດຽວກັນໝົດເນາະ ເສັ້ນທາງເນາະ ລົງໄປໃຕ້ນີ້ເສັ້ນທາງດຽວກັນໝົດເນາະ ມັນຈະມີຄົນຂັບໜຶ່ງຄົນ ຄົນທີສອງ ຄົນທີສາມ ຄົນທີສີ່ ຍົກຕົວຢ່າງເນາະ ຫຼືວ່າຄົນທີຫ້າຊະ ຍົກຕົວຢ່າງເນາະ. ໂອເຄ ອັນນີ້ອາຈານຍົກຕົວຢ່າງເນາະ ບາດນີ້ແຕ່ລະຄົນເນາະ ໄດ້ລົດຄົນລະຄັນໄປແລ້ວເນາະ ໄດ້ລົດຄົນລະຄັນເນາະ. ບາດນີ້ໃຜຊິໄປຮອດເປົ້າໝາຍກ່ອນເນາະ? ເສັ້ນທາງອັນດຽວກັນເບິດເນາະ, ໄລຍະທາງເປົ້າໝາຍອັນດຽວກັນເບິດເນາະ, ຄືປາກເຊເນາະ. ທຸກຄົນໄດ້ລົດຄັນດຽວກັນເບິດເນາະ, ສະເປັກດຽວກັນເບິດເນາະ, ໄດ້ສະເປັກດຽວກັນເບິດ. ຕ່າງແຕ່ວ່າຕ້ອງມາເບິ່ງກ່ອນເນາະ, ເນຍ ປະສົບການໃນການຂັບຂີ່ຂອງແຕ່ລະຄົນນີ້ມີເທົ່າໃດແລ້ວ? ນີ້ ຕົວນີ້ສຳຄັນ. ຄວາມຮູ້ຄວາມເຂົ້າໃຈກ່ຽວກັບການຂັບຂີ່ເຮົາມີຫຼືບໍ່? ສົມມຸດຍົກຕົວຢ່າງເນາະ, ເຄື່ອງມືເທດເຮົາ ລົດຄັນນີ້ມັນແລ່ນໄດ້ປະມານແຕ່ 100 ກິໂລແມັດຕໍ່ຊົ່ວໂມງຊະເນາະ, ແຕ່ວ່າໝໍນີ້ ໝໍ ກ ນີ້ເນາະ ເຊືອກໄປຂັບປະມານ 200 ກິໂລແມັດເນາະ, ສ່ຽງທີ່ມັນຈະເກີດອຸບັດຕິເຫດບໍ່? ສ່ຽງ ເຫັນບໍ່ເນາະ. ສົມມຸດໝໍນີ້ຊະເນາະ, ໝໍ ຂ ຊະເນາະ, ຂັບປະມານ 50 50 ຖາມວ່າປອດໄພບໍ່? ປອດໄພເນາະ, ປອດໄພ ແຕ່ວ່ານານໄປຮອດເປົ້າໝາຍ. ຍົກຕົວຢ່າງເນາະ, ບັດນີ້ໝໍນີ້ຫາກະຂັບລົດປະມານສອງສາມມື້, ອັນນີ້ສ່ຽງເນາະ, ຫາຂັບລົດເປັນປະມານສອງສາມມື້ເນາະ, ຊິແລ່ນ 100 ຫຼື 50 ກໍແລ້ວແຕ່ເນາະ, ປະສົບການເນາະ, ຄວາມຢ້ານກົວຂອງມັນ, ແລ້ວກໍມີໂອກາດທີ່ຈະໄປບໍ່ຮອດເປົ້າໝາຍ, ເກີດອຸບັດຕິເຫດແຄມທາງກ່ອນ, ຍົກຕົວຢ່າງຊະເນາະ. ມັນຈະເປັນແບບນັ້ນເລີຍ. ອັນນີ້ຊະ ຍົກຕົວຢ່າງເນາະ, ບັດນີ້ໝໍນີ້ເດຊະເນາະ, ໝໍສຸດທ້າຍຊະເນາະ, ໝໍສຸດທ້າຍນີ້ມີປະສົບການພໍສົມຄວນເນາະ ກ່ຽວກັບລະບົບເນາະ ຫຼືວ່າເຮັດຄວາມເຂົ້າໃຈກ່ຽວກັບລົດຄັນນີ້ໄດ້ຫຼາຍຂຶ້ນເນາະ, ຮູ້ຟັງຊັນຂອງລົດຄັນນີ້ຫຼາຍຂຶ້ນເນາະ, ແລ້ວກໍຂັບ ປະສົບການຂັບກໍຖືວ່າເອົາເລື່ອງຈັ່ງຊີ້ເນາະ, ແລ່ນປະມານ 100 ກິໂລແມັດຕໍ່ຊົ່ວໂມງ ຫຼືວ່າ 90 ຫາ 100 ກິໂລແມັດຕໍ່ຊົ່ວໂມງ. ຖາມວ່າມີໂອກາດໄປຮອດເປົ້າໝາຍບໍ່? ມີໂອກາດ ແລ່ນບໍ່ເກີນໂຕເນາະ, ເຫັນບໍ່? ມັນຈະເປັນແບບນັ້ນໃດເນາະ. ລະບົບອາຈານກໍຄືກັນ, ຫຼາຍຄົນເອົາໄປໃຊ້ ແຕ່ບາງຄົນກໍຂາດທຶນ, ບາງຄົນກໍຕິດລົບ, ຄືລະບົບຕົວນີ້ແຫຼະເນາະ, ເທມເທດຕົວນີ້ ມັນເວົ້າເລື່ອງປະສົບການຂອງເຮົາເນາະ, ຄວາມເຂົ້າໃຈກ່ຽວກັບລະບົບ ມັນຈະເປັນແບບນັ້ນເນາະ, ມັນບໍ່ຕ່າງຫຍັງກັບພາຫະນະເນາະ, ລະບົບເທດຄືກັນ. ເພາະວ່າສິ່ງທີ່ສາມາດຕັດສິນເຮົາເນາະ ຫຼືວ່າຈະເຮັດໃຫ້ເຮົາຢູ່ນຳຕະຫຼາດໄດ້ຫຼືບໍ່ໄດ້ ກໍລະບົບເທດຂອງພວກທ່ານ. ເຖິງພວກທ່ານມາເອົາລະບົບອາຈານໄປເນາະ ຫຼືວ່າຮຽນນຳອາຈານເນາະ, ສຸດທ້າຍມາທຸກຄົນກໍຕ້ອງມາເທດລະບົບຕົວເອງ, ມັນຈະເປັນແບບນັ້ນ. ແຕ່ຖາມວ່າເພື່ອເຮົາຈະໄປຮອດຈຸດພຸ້ນເນາະ ມັນກໍຄ່ອນຂ້າງຈະໃຊ້ເວລາເນາະ. ດັ່ງນັ້ນ ຄັນເຮົາມີເຄື່ອງມືທີ່ມັນສາມາດເຮັດໃຫ້ເຮົາເທຣດຕະຫຼາດໄດ້ງ່າຍຂຶ້ນ, ເຮັດໃຫ້ເຮົາສາມາດເຂົ້າໃຈຕະຫຼາດໄດ້ງ່າຍຂຶ້ນເນາະ, ການເປີດໃຈສຶກສາລະບົບເນາະ ຫຼືວ່າເປີດໃຈສຶກສາເຄື່ອງມືຕົວນັ້ນ ມັນດີທີ່ສຸດເນາະ. ເພາະວ່າຫຼາຍຄົນມັກມີອະຄະຕິເນາະ, ອາຈານຄິດວ່າເນາະ, ມັກມີອະຄະຕິທີ່ວ່າ ໂອ້ ຂ້ອຍຢູ່ນຳຕະຫຼາດມາ 1 ປີ 2 ປີແລ້ວເນາະ, ຂ້ອຍເຂົ້າໃຈຕະຫຼາດແລ້ວເນາະ, ຂ້ອຍກໍວ່າຂ້ອຍຜູ້ໜຶ່ງແລ້ວໄປເນາະ. ສ່ວນຫຼາຍກໍມັກມີ ເຂົາວ່າມີອີໂກ້ຂຶ້ນທີ່ສູງຂຶ້ນເນາະ, ແລ້ວກໍສົບປະໝາດຕະຫຼາດ. ຕ້ອງເຂົ້າໃຈ ເຈົ້າເທຣດມາຈັກປີກໍແລ້ວແຕ່ເນາະ, ໃນຕະຫຼາດມະນຸດສ່ຽງ ຫຼືວ່າຄວາມສ່ຽງມັນ 50-50 ຢູ່ແລ້ວ. ໂອກາດທີ່ພວກທ່ານຈະຂາດທຶນ ຫຼືວ່າລ້າງພອດ ມັນເປັນໄປໄດ້ສູງ. ດັ່ງນັ້ນເນາະ ການຮຽນຮູ້ເປັນສິ່ງທີ່ສຳຄັນນະ, ມັນຈະເປັນແບບນັ້ນ. ແຕ່ວ່າຮູ້ກໍຕ້ອງຮູ້ ຮຽນ ຕ້ອງຮຽນໃຫ້ຖືກຈຸດເນາະ, ຄັນບໍ່ຖືກຈຸດນີ້ກໍຍອມຄືກັນເນາະ, ມັນຈະເປັນແບບນັ້ນເລີຍເນາະ. ອັນນີ້ອາຈານອະທິບາຍ ແຊ ຢາກແຊໃຫ້ຟັງແບບນັ້ນເນາະ. ໂອເຄ ໃຊ້ລະບົບກໍຕ້ອງໃຊ້ຢ່າງມີສະຕິເນາະ, ເພາະວ່າຕະຫຼາດກໍຄືເຮົາເທຣດດ້ວຍເງິນເຮົາເນາະ, ມັນຄ່ອນຂ້າງຈະມີອາລົມສ່ວນຮ່ວມຄ່ອນຂ້າງຈະຫຼາຍເລີຍເນາະ, ໂດຍສະເພາະຄົນທີ່ເປັນມືໃໝ່ເນາະ ຫຼືວ່າຄົນທີ່ຫາເຂົ້າມາເທຣດເນາະ, ເວລາຂາດທຶນຕິດລົບ ຫຼືວ່າລ້າງພອດເນາະ, ມັນເຮັດໃຫ້ເຮົາຫັ້ນໃຈບໍ່ເອົາເນາະ, ໃຈບໍ່ເອົາກໍຄືຢາກຖອຍໄປເລີຍກໍມີ. ແຕ່ບາງຄົນກໍເຂົ້າມາເທຣດ ກໍຫຼາຍຄົນເນາະ ທີ່ເຂົ້າມາຮຽນນຳອາຈານກໍຄືມິດໄປເລີຍເນາະ ຫຼືວ່າບໍ່ເທຣດໄປເລີຍ ກໍງຽບໄປກໍມີບັກຫຼາຍເນາະ, ບໍ່ໄດ້ໄປຕໍ່ຈັ່ງຊີ້ເນາະ. ເຫດຜົນຫຼັກໆກໍຄື ປັດໄຈຫຼັກໆກໍບໍ່ໄດ້ມີຫຍັງເນາະ, ກໍຂາດທຶນ ກໍລ້າງພອດນຳຕະຫຼາດເນາະ, ກໍເຮັດໃຫ້ຕົວເອງເຊົາໄປເນາະ ແລ້ວກໍຢຸດໄປເລີຍເນາະ. ອັນນີ້ຖາມວ່າຜິດບໍ່? ມັນກໍບໍ່ຜິດດອກເນາະ, ບາງເທື່ອມັນອາດຈະ ເສັ້ນທາງຕົວນີ້ມັນອາດຈະບໍ່ເໝາະສຳລັບເຮົາຫຼາຍກວ່າເນາະ, ອາຈານຄິດວ່າເນາະ. ແຕ່ວ່າບາງຄົນທີ່ເທຣດມາດົນແລ້ວເນາະ, ບາງຄົນທີ່ເທຣດເປັນອາຊີບແລ້ວ ມັນກໍມີຫຼາຍເນາະ, ມັນກໍມີຫຼາຍເນາະ, ເທຣດແລ້ວກໍສາມາດຢູ່ນຳຕະຫຼາດໄດ້ ກໍມີຫຼາຍຄືກັນເນາະ. ອັນນີ້ກໍບໍ່ຜິດເນາະ, ມັນກໍຂຶ້ນຢູ່ກັບເຮົາຈະເທຣດຫຼືບໍ່ເທຣດເທົ່ານັ້ນຊື່ໆເນາະ. ໂອເຄເນາະ ເນັດອາຈານຍັກຊ້າໜ້ອຍໜຶ່ງເດີທຸກຄົນ ແຕ່ບໍ່ເປັນຫຍັງເນາະ. ກະສຳລັບມື້ນີ້ກະຊິມີປະມານນີ້ແຫຼະເນາະ ສຳລັບຕົວ round number ເຮົາເນາະ. ມື້ນີ້ກໍຖືວ່າອາຈານຈະມາແນະນຳໃຫ້ປະມານນີ້ເນາະ. ກະຜູ້ໃດທີ່ເບິ່ງຄລິບອາຈານບໍ່ທັນເນາະ ກະມາເບິ່ງຍ້ອນຫຼັງໄດ້ເນາະ. ສ່ວນຄລິບທີ່ອາຈານໄລຟ໌ແຕ່ລະຄັ້ງນັ້ນ ອາຈານຈະອັບລົງຊ່ອງຢູທູບໃຫ້ເດີເນາະ. ຜູ້ໃດທີ່ບໍ່ທັນເບິ່ງກໍສາມາດໄປເບິ່ງຍ້ອນຫຼັງໄດ້ເນາະ. ມີໃຜມີຄຳຖາມຫຍັງເພີ່ມເຕີມບໍ່ ຈະຖາມອາຈານເນາະ? ຄັນບໍ່ມີກໍເຮົາຊິຈົບໄລຟ໌ເດ້ເນາະທຸກຄົນເນາະ. ພໍດີ 9 ໂມງແລ້ວ ມື້ນີ້ເຮົາກໍໄລຟ໌ປະມານ 1 ຊົ່ວໂມງປາຍແລ້ວເນາະ. ຜູ້ໃດຢາກເບິ່ງ ຫຼືວ່າໃຜຍັງຟັງອາຈານໄລຟ໌ຢູ່ປັດຈຸບັນນີ້ ເນາະ ຢາກຟັງຕໍ່ບໍ່ ຫຼືວ່າຊິພັກໄປລະ? ຫຼາຍຄົນກໍເວົ້າເລື່ອງຄວາມໂລບເນາະທຸກຄົນເນາະ ເວົ້າເລື່ອງຄວາມໂລບເນາະ. ເພາະວ່າບາງຄົນນີ້ມັນໂລບຫັ້ນແຫຼະໄປເນາະ ມັນໂລບ. ຄັນບໍ່ໂລບນີ້ດີທີ່ສຸດໃນຕະຫຼາດເດີເນາະ. ເວລາເທຣດແລ້ວເນາະ ກຳໄລແລ້ວ ຍັງບໍ່ພໍໃຈນີ້ ອາຈານກໍງຶດຄືກັນລະ. ຈິງໆແລ້ວຕ້ອງຖາມເຮົາກ່ອນເນາະ ເວລາເຮົາເທຣດ ເຮົາເລີ່ມຕົ້ນຈາກຫຍັງ? ທຸກຄົນເລີ່ມຕົ້ນຈາກຫຍັງໃນການເທຣດ? ຄັນໄດ້ແລ້ວຢາກໂລບນີ້ກໍຍອມເນາະ ກໍຍອມ. ບໍ່ ອາຈານຄິດງ່າຍໆຊະເນາະ ເວລາເທຣດນະທຸກຄົນເນາະ ເວລາເທຣດເດີ ເຮັດໃຫ້ເຮົາບໍ່ຊີຣຽສຊີວິດເນາະ. ຈິງໆແລ້ວມັນຈະມີຫຼາຍຄົນມັນຈະເປັນແບບນີ້ເນາະ ເວລາເຂົ້າມາເທຣດຫັ້ນເນາະ ຄວາມຢາກລວຍໄວຊະເນາະ. ຄວາມຢາກລວຍໄວເນາະ ຢາກລວຍໄວ ຕົວນີ້ເປັນຈຸດອັນຕະລາຍທີ່ສຸດເນາະ. ເພາະວ່າເວລາເຮົາໄປເບິ່ງໂຄດເຂົາສອນເນາະ ເຂົາຊິບອກວ່າເຈົ້າ ໂອເຄ ເຈົ້າຕ້ອງເທຣດຈັ່ງຊີ້ຈັ່ງຊັ້ນເດີເນາະ. ໄປເບິ່ງໂຄດເຂົາເທຣດ ເຂົາຖອນເງິນຈັ່ງຊີ້ຈັ່ງຊັ້ນເນາະ ມັນຈະເຮັດໃຫ້ເຮົາຫັ້ນຢາກມີຄືເຂົາເນາະ ຢາກມີຄືເຂົາເນາະ ຢາກມີຄືເຂົາ. ທັງທີ່ຈິງແລ້ວ ເຮົາບໍ່ຈຳເປັນໄປຄິດຮອດເພິ່ນກໍໄດ້ເນາະ. ອັນນີ້ຄືຄວາມໂລບເນາະ ຄວາມຢາກລວຍຊະເນາະ. ສົມມຸດອາຈານຍົກຕົວຢ່າງ ເຮົາມີທຶນຢູ່ 10 ຫຼຽນຊະ ເຮົາມີທຶນຢູ່ 100 ຫຼຽນເນາະ. ເຮົາຄິດປັ້ນຈາກ 100 ໄປຮອດ 10,000 ເນາະ ໄລຍະເວລາໜຶ່ງມື້ຊະ ຍົກຕົວຢ່າງ ຍົກຕົວຢ່າງແບບນີ້. ອັນນີ້ຄືການຄິດທີ່ເກີນໂຕ. ແຕ່ຖາມວ່າເຮົາເຮັດໄດ້ບໍ່? ເຮັດໄດ້ເນາະ ແຕ່ວ່າຕ້ອງມາເບິ່ງກ່ອນວ່າລະບົບເຮົາແບບໃດລະ ເຖິງຈະສາມາດເຮັດໄດ້ແບບນີ້ເນາະ. ຕ້ອງເຂົ້າໃຈກ່ອນ ເຮົາປັ້ນເງິນຈາກ 100 ມາຮອດ 10,000 ນີ້ເນາະ ພາຍໃນໜຶ່ງມື້ນີ້ ເປັນໄປໄດ້ຍາກທີ່ສຸດເນາະ ເປັນໄປໄດ້ຍາກທີ່ສຸດເນາະ. ແຕ່ວ່າກົງກັນຂ້າມກໍຄື ຄັນ 10,000 ມາເອົາ 100 ພາຍໃນມື້ຫັ້ນ ອັນນີ້ງ່າຍທີ່ສຸດເລີຍ ງ່າຍທີ່ສຸດ. ດັ່ງນັ້ນເນາະ ເຂົ້າມາເທຣດ ເຖິງມັນຈະເປັນ 100 ຊະເນາະ ອາຈານຍົກຕົວຢ່າງເນາະ ງົບເຮົາມີ 100 ແບບນີ້ເນາະ. ສົມມຸດວ່າອີກປະມານ 5 ປີຊະນະ 5 ປີ 5 ປີ ເຮົາສາມາດເທຣດເງິນ 100 ໃຫ້ມັນເຕີບໂຕປະມານ 500 ເປີເຊັນ. ໂອເຄ ເຮົາຈະໄດ້ຢູ່ປະມານເທົ່າໃດ? 5 ປີນີ້ເຮົາຈະຫາເງິນໄດ້ຢູ່ປະມານ 500 ຫຼຽນ 500 ຫຼຽນ. ແຕ່ຖາມວ່າ 500 ຫຼຽນ ເຮົາໃຊ້ເວລາ 5 ປີ ຖາມວ່າຄຸ້ມຄ່າບໍ່? ມັນກໍບໍ່ຄຸ້ມລະ. ເພາະຫຍັງຈຶ່ງວ່າບໍ່ຄຸ້ມເນາະ? ໜຶ່ງກໍຄືຍ້ອນມັນເປັນຈຳນວນເງິນທີ່ນ້ອຍ ມັນກໍເລີຍເບິ່ງບໍ່ຄຸ້ມ ມັນຈະເປັນແບບນັ້ນນະ. ບັດນີ້ກໍລະນີກົງກັນຂ້າມເດ້ຊະນະ ສົມມຸດບໍ່ແມ່ນເງິນ 100 ຊະ ມັນເປັນເງິນ 10,000 ເດ້ຊະ. ໂອເຄ 5 ປີນີ້ຫາເງິນໄດ້ປະມານ 50,000 ຫຼຽນເນາະ 500 ເປີເຊັນຄືເກົ່າເນາະ. ຍົກຕົວຢ່າງຊະ ຄຸ້ມບໍ່ບັດນີ້? ມັນກໍຄຸ້ມຫັ້ນແຫຼະເນາະ ມັນກໍຄຸ້ມຫັ້ນແຫຼະ. ດັ່ງນັ້ນ ເຮົາເທຣດໃໝ່ນີ້ ເຮົາບໍ່ຕ້ອງໄປໂຟກັສຫຍັງຫຼາຍດອກເນາະ. ອາຈານຍົກຕົວຢ່າງ ສົມມຸດເຮົາມີທຶນ 100 ຊະເນາະ ຄັນອີກ 5 ປີນີ້ເນາະທຸກຄົນເນາະ ອີກ 5 ປີນີ້ ເຮົາເກັບເທື່ອລະ 10 ຫຼຽນເນາະ 20 ຫຼຽນເນາະ ພາຍໃນໄລຍະເວລາ 5 ປີຊະເນາະ ມັນຈະເຮັດໃຫ້ເຮົາອີກປະມານ 5 ປີ ເຮົາຈະມີພອດທີ່ໃຫຍ່ຂຶ້ນ ເວລາມາເທຣດໃນປັດຈຸບັນນີ້ ໃຫ້ຄິດງ່າຍໆແບບນັ້ນ. ບໍ່ຕ້ອງໄປສະອອນເລີຍດອກວ່າເຂົາເທຣດກຳໄລເທົ່ານີ້ເທົ່ານັ້ນເນາະ ເຮົາເກັບສ່ຳຄວາມສາມາດເຮົາທີ່ເຮົາຍອມຮັບໄດ້ເນາະ. 10 ຫຼຽນກໍ 200,000 ໄດ້ເດ້ເນາະ ຄິດງ່າຍໆຊະເນາະ ເນຍ 200,000 ຫຼຽນຊະ 200,000 ກີບຈັ່ງຊີ້ເນາະ. ໂອເຄ ສົມມຸດເຮົາໄດ້ມື້ລະ 10 ຫຼຽນຊະ 200,000 ກີບຈັ່ງຊີ້ເນາະ ສົມມຸດຫ້າມື້ເຮົາໄດ້ປະມານ 50 ຫຼຽນຊະ ຍົກຕົວຢ່າງ ກໍ 1 ລ້ານກີບເລີຍເດ້ ເຫັນບໍ່? 1 ລ້ານກີບຈັ່ງຊີ້. ຖາມວ່າຄຸ້ມບໍ່? ມັນກໍຄຸ້ມເນາະ ມັນກໍຄຸ້ມ ຄັນທຽບກັບເງິນ 10 ຫຼຽນເຮົາເນາະ. ດັ່ງນັ້ນເວລາເທຣດໃໝ່ເນາະ ບໍ່ຕ້ອງໄປໂຟກັສທີ່ກຳໄລມັນເນາະ ຮັກສາຕົ້ນທຶນເຮົາໃຫ້ມັນລອດກ່ອນເນາະ. ມື້ໃດເຮົາຮັກສາຕົ້ນທຶນໃຫ້ລອດແລ້ວປຶບ ກຳໄລມັນຊິນຳມາເອງເນາະ ບໍ່ມີຫຍັງເນາະ. ຄັນທຶນເຮົາຍັງຮັກສາບໍ່ໄດ້ ເຮົາຈະໄປຄິດວ່າເຮົາຈະຮັກສາກຳໄລໄດ້ເນາະ ມື້ໃດມື້ໜຶ່ງເຮົາຕ້ອງເສຍມັນຄືນຊື່ໆ. ຄັນເທຣດແລ້ວບໍ່ຢາກຢຸດເນາະ ອາຈານແນະນຳໃຫ້ລຶບກາບມັນຖິ້ມເນາະ ລຶບແອັບມັນຖິ້ມເນາະ ຫຼືວ່າບໍ່ຕ້ອງລັອກອິນເຂົ້າບັນຊີເຮົາ. ຍົກຕົວຢ່າງເນາະ ສ້າງກົດງ່າຍໆແບບນີ້ເນາະ ໂອ້ ສົມມຸດວ່າເຮົາເທຣດມື້ນີ້ ເຮົາມີກຳໄລແລ້ວ ໂອເຄ 100 ຊະ 100 ຫຼຽນ ເຊລຢູ່ແຖວພີ້ 0.10 ຊະ ລາຄາລົງມາເທົ່າໃດອາຈານ? ລົງມາ 5,000 ຈຸດ ບວກໄປແລ້ວເນາະ 500 ຫຼຽນພາຍໃນມື້ນັ້ນ. ຈຳເປັນຕ້ອງເທຣດຕໍ່ບໍ່? ເຮີ ບໍ່ຈຳເປັນແລ້ວເນາະ ພັກເລີຍເນາະ ພັກເລີຍ ຍົກຕົວຢ່າງເນາະ. ແຕ່ບັນຫາສົມມຸດວ່າ ໂອ້ ທຶນ 100 ຊະເນາະ ລາຄາລົງມາ 5,000 ຈຸດເນາະ ສົມມຸດອອກລັອດນ້ອຍເນາະ ກຳໄລ 50 ຫຼຽນ ຊິຍັງບໍ່ພໍໃຈເດ້ຄົນເຮົາເນາະ ຍັງຢາກໄດ້ຕໍ່ອີກ. ມັນຊິເປັນແບບນັ້ນ ມັນຈະວົນລູບແບບນີ້ແຫຼະເນາະ. ດັ່ງນັ້ນເນາະ ເວລາເທຣດ ໃຫ້ພໍໃຈກຳໄລທີ່ເຮົາເຮັດໄດ້ແລ້ວກໍຢ່າເນາະ ໃຫ້ພູມໃຈກັບເງິນທີ່ເຮົາຫາໄດ້ເນາະ ບໍ່ຕ້ອງໄປສະອອນຜູ້ໃດເນາະ. ບໍ່ແມ່ນວ່າເຫັນເຂົາເທຣດກຳໄລໄປສະອອນເຂົາເນາະ ເຂົາຖອນເງິນອອກຈາກໂບຣກໄປສະອອນເຂົາເນາະ ເຮົາບໍ່ໄດ້ຮູ້ນຳເຂົາເດ້ວ່າເງິນນັ້ນມັນມາແຕ່ໃສເນາະ. ໃຫ້ເຂົ້າໃຈແບບນັ້ນ ວ່າເງິນຕົວນັ້ນມັນມາຈາກກຳໄລເຂົາຈິງຫຼືບໍ່ເນາະ ຫຼືວ່າມາຈາກເງິນທີ່ເຂົາຝາກໄປແລ້ວເຂົາຖອນ ສ້າງລາຍການໃຫ້ເຮົາຊື່ເນາະ ເພື່ອໃຫ້ເຮົາໄປຕໍ່ IB ເຂົາເນາະ ມັນກໍເປັນມີແຕ່ເທົ່ານັ້ນແຫຼະ ບໍ່ໄດ້ມີຫຍັງ. ບາງເທື່ອເງິນເຂົາຖອນກໍເປັນຄ່າຄອມ IB ເຂົາ ຄ່າມາເກັດຕິງເຂົາ ຄ່າແນະນຳໂບຣກເກີເຂົາຈັ່ງຊີ້ ມັນອາດຈະບໍ່ໄດ້ມາຈາກເງິນທີ່ເຂົາເທຣດຈິງໆກໍເປັນໄດ້ ໃຫ້ເຮົາເຂົ້າໃຈແບບນັ້ນເນາະ. ດັ່ງນັ້ນບໍ່ຕ້ອງໄປສະອອນເຂົາເນາະ ມີແຕ່ເຮົາພໍໃຈກຳໄລເຮົາເກັບໄດ້ສ່ຳໃດກໍເອົາສ່ຳນັ້ນແຫຼະ ເຮົາບໍ່ຕ້ອງໄປຊີຣຽສນຳມັນໃນການເທຣດ. ເຮົາມີເວລາເທຣດຕະຫຼອດຊີວິດຢູ່ແລ້ວ ມີໂອກາດເຂົ້າເທຣດໄດ້ຫຼາຍຄັ້ງ. ດັ່ງນັ້ນ ເຮົາພາດໂອກາດນີ້ ເຮົາກໍລໍໂອກາດໃໝ່ ໃຫ້ຄິດແບບນັ້ນແລ້ວກໍພໍ ເວລາເທຣດ. ຄືອາຈານນີ້ ບາງຄົນວ່າອາຈານຄືຂີ້ຄ້ານແທ້ອາຈານ ອາຈານບໍ່ໄດ້ຢູ່ໃນສັງຄົມທີ່ວ່າມີທຶນຫຼາຍເນາະ ຜູ້ໃດທີ່ຕິດຕາມອາຈານເນາະ ອາຈານບໍ່ໄດ້ມີຄອນເນັກຊັນຫຍັງທັງນັ້ນເນາະ ອາຈານເທຣດງຽບໆຜູ້ດຽວມາແຕ່ໃດແລ້ວເນາະ ບໍ່ໄດ້ມີຄອນເນັກຊັນ ບໍ່ໄດ້ມີງານຈັດສຳມະນອກສຳມະນາເນາະ. ຈິງໆແລ້ວກໍມີຫຼາຍໂບຣກຢາກໃຫ້ເຮົາໄປເຮັດເນາະ ແຕ່ເຮົາບໍ່ຢາກເຮັດເນາະ ເຮົາຄິດວ່າ ເຮົາເຫັນຫຼາຍຄົນໄປສຳມະນາມາແລ້ວເນາະ ອາຈານເຄີຍໄປນັ່ງຟັງເຂົາມາເທື່ອໜຶ່ງສອງເທື່ອເນາະ ເຂົາເຊີນໄປຟັງເນາະ ກໍເລີຍໄປຟັງເນາະ. ຖາມແດ່ ເຈົ້າໄປຈັດສຳມະນາມາເນາະ ເຮົາໄປນັ່ງຟັງເຂົາ ເຮົາໄດ້ຫຍັງແດ່ຈາກເຂົາເນາະ ນອກຈາກໄປເປີດບັນຊີກັບໂບຣກເກີຊື່ໆເນາະ. ບາງຄົນໄປໂຟກັສທີ່ໂບຣກເກີເນາະ ໄປໂຟກັສທີ່ຄົນເນາະ ມັນຈະເປັນແບບນັ້ນເນາະ. ຈັດສຳມະນາຫາຄົນມາເປີດບັນຊີເທຣດ ມັນບໍ່ໄດ້ມີຫຍັງເນາະທຸກຄົນເນາະ. ຈັດສຳມະນາມີຫຍັງເນາະ ເນຍ ໂອເຄ ສ້າງໂປຣໄຟລ໌ຕົວເອງເນາະ ຈັດສຳມະນາຫາຄົນເຂົ້າມາເທຣດເນາະ ສອນລະບົບໃຫ້ ແລ້ວກໍຈົບໄປເນາະ. ແຕ່ຖາມວ່າຄົນທີ່ໄປສຳມະນາໄດ້ໄປຈັ່ງໃດເນາະ ກໍໄດ້ແຕ່ໄຟເຂົາສຸມໃສ່ແຮງກະຕຸ້ນໃຫ້ເຮົາຢາກເທຣດແຫຼະເນາະ. ບັດນີ້ຄົນຈັດສຳມະນາເນາະ ຫຼືວ່າຄົນທີ່ຈັດສຳມະນາໄດ້ໄປຈັ່ງໃດ ໄດ້ຄົນມາເປີດບັນຊີເທຣດ ແຕ່ຖາມວ່າດີບໍ່? ມັນກໍດີເນາະ ຄັນເຮົາໄປແລ້ວເຮົາໄດ້ຄວາມຮູ້ນຳເຂົາແທ້ໆ. ມັນຈະເປັນແບບນັ້ນເລີຍ. ເນາະ. ແຕ່ວ່າຄືອາຈານນີ້ ອາຈານບໍ່ແມ່ນໂຄດແບບນັ້ນເນາະ ອາຈານບໍ່ແມ່ນໂຄດເປັນສາຍສຳມະນາເທດ ຫຼືວ່າສາຍທີ່ມາສອນ. ອາຈານມາສອນຈິງໆ ອາຈານມາເຮັດເພຈໂຄດຊາຍເນາະ ເພຈເທຣດເດີອິດສະຫຼະນີ້ ຫາກະ 1 ປີຊື່ໆ. ອາຈານບໍ່ໄດ້ເຄີຍສອນມາແຕ່ໃສ ອາຈານສອນຜ່ານອອນລາຍເປັນຫຼັກນະ. ອາດຈະແມ່ນສາຍທີ່ວ່າຈັດສຳມະນາເນາະ ອາຈານເປັນສາຍທີ່ພັດທະນາລະບົບເທຣດຫຼາຍກ່ອນເນາະ ເປັນສາຍທີ່ສ້າງລະບົບເທຣດເນາະ ເອົາລະບົບທີ່ຕົວເອງພັດທະນາຂຶ້ນມາ ມາໃຊ້ ມາເທຣດໃນຕະຫຼາດ ຈະເປັນແບບນັ້ນເນາະ ສຳລັບອາຈານ. ເພາະວ່າໃນຕະຫຼາດເນາະ ທຸກຄົນເນາະ ເຮົາບໍ່ສາມາດໄປສອນຄົນໄປຕະຫຼອດເນາະ ຄືອາຈານເວົ້າເນາະ ຊິໃຫ້ອາຈານມານັ່ງສອນທຸກຢ່າງນີ້ເປັນໄປໄດ້ຍາກ. ການສ້າງຄົນທີ່ເປັນເທຣດເດີນີ້ ຄ່ອນຂ້າງຈະໃຊ້ເວລາເນາະ. ດັ່ງນັ້ນ ເວລານັກຮຽນອາຈານທີ່ມາຮຽນນຳອາຈານເນາະ ຫຼືວ່າຄອດທີ່ເສຍເງິນອີ່ຫຍັງກໍແລ້ວແຕ່ເນາະ ສ່ວນຫຼາຍຈະຮຽນປະມານ 9 ເດືອນຂຶ້ນເມືອ ອາຈານສອນໃຫ້ 9 ເດືອນ ແລ້ວກໍອາຈານຄິດວ່າບໍ່ມີໂຄດຜູ້ໃດດອກມານັ່ງສອນຮອດ 9 ເດືອນ ສອນນັກຮຽນເກົ່າຊ້ຳຊາກກັບໄປກັບມາເນາະ ຫຼືວ່າສອນນັກຮຽນຟຣີນີ້ ອາຈານກໍບອກຊິສອນໃຫ້ປະມານ 3 ເດືອນເດີ ແຕ່ນີ້ຫາເດືອນ 12 ເດີເນາະ. ບົດຮຽນອາຈານເອົາລົງໃຫ້ ລະບົບອາຈານເອົາໃຫ້ໄປແລ້ວ ຜູ້ໃດເທຣດໄດ້ກໍໄດ້ໄປເນາະ. ຕະຫຼາດມັນບໍ່ໄດ້ຂຶ້ນຢູ່ກັບໃຜເນາະ ມັນຂຶ້ນຢູ່ກັບຕົວເຮົາເອງ. ຄືອາຈານມີໜ້າທີ່ສອນ ອາຈານກໍສອນໃຫ້ ອາຈານແບ່ງປັນປະສົບການໃຫ້ກໍມາເອົາໄປ ຜູ້ໃດຢາກຮຽນ ຜູ້ໃດບໍ່ຢາກຮຽນກໍແລ້ວແຕ່ເຂົາເນາະ. ແຕ່ວ່າອາຈານເຮັດເພຈສອນມາແລ້ວເນາະ ເຮົາກໍຕ້ອງແບ່ງປັນຄວາມຮູ້ໄປແບບນັ້ນເນາະ ບໍ່ຢາກໃຫ້ເສຍເພຈເຮົາຈັ່ງຊີ້. ຍົກຕົວຢ່າງເດີ ອາຈານຍົກຕົວຢ່າງແບບນີ້. ເຮົາໄດ້ສອນໄປແລ້ວກໍຢາກສອນໄປເນາະ ຕັ້ງໃຈສອນໄປແລ້ວກໍຈົບເນາະ ທຸກຄົນເນາະ. ອັນນີ້ຄືເພຈໂຄດຊາຍສອນເທຣດທອງເນາະ ກໍມີນັກຮຽນອາຈານທີ່ມາຣີວິວໃຫ້ອາຈານຢູ່ນະ ອາຈານກໍບອກມາຣີວິວແດ່ເດີ ໃດມັນສອນຄັກກໍຣີວິວໃຫ້ເນາະ. ເຮັດເພຈ ອາຈານເຮັດເພຈຕົວນີ້ປະມານໄດ້ 1 ປີແລ້ວເນາະ ໃຊ່ປະ? ມັນບໍ່ມີເບີ ວ່າຊິເບິ່ງປະຫວັດໃນການສອນເນາະ ເບິ່ງປະຫວັດຂອງເພຈເນາະ. ອາຈານເຮັດເພຈນີ້ປະມານ 1 ປີແລ້ວ ແຕ່ວ່າແຮັດແທັກຂອງເທຣດເດີອິດສະຫຼະເນາະ ຜູ້ໃດທີ່ຕິດຕາມອາຈານກໍໜ້າຈະຮູ້ຢູ່ເນາະ ເທຣດເດີອິດສະຫຼະເນາະ ພິມໄປໄດ້ຈັ່ງຊີ້. ເນຍ ອັນນີ້ຄືເທຣດເດີອິດສະຫຼະນະທຸກຄົນເນາະ. ເນຍ ມັນຈະມີໂພສ ອາຈານໂພສໄວ້ປະມານເກືອບວ່າ 3,000 ໂພສພຸ້ນນະ ແຕ່ມັນກໍມີໂພສເກົ່າໆ ດົນໆ ມັນກໍມີຫຼາຍເນາະ ກໍເບິ່ງໄດ້ເນາະ. ເນຍ ອັນນີ້ຄືສະໄຕອາຈານຈະເປັນແບບນີ້ນະ ບໍ່ໄດ້ມີຫຍັງເນາະ. ເຮົາສອນຄົນເອົາຫຼັກການຄວາມເປັນຈິງມາສອນເນາະ ເປັນຊົງແບບນີ້ແຫຼະ. ຍົກຕົວຢ່າງຈັ່ງຊີ້ເນາະ ຫຼືວ່າຊົງແບບນີ້ກໍມີຄືກັນເນຍເນາະ ຫຼືວ່າແບບນີ້ເນາະ ຍົກຕົວຢ່າງເນາະ. ໂອເຄ ກໍຈະມີໂພສເກົ່າໆນີ້ແຫຼະເນາະ ກໍສາມາດເບິ່ງໄດ້ເນາະ ເທຣດເດີອິດສະຫຼະເນາະ ປະມານນັ້ນເນາະ. ໂອເຄ ມາເບິ່ງລະບົບເຮົາຕໍ່ເນາະ ມັນຈະເປັນແບບນັ້ນເລີຍເນາະ. ອັນນີ້ໂຄດແຕ່ລະຄົນເຂົາກໍສອນບໍ່ຄືກັນເນາະ ເຂົາໃຫ້ຄວາມຮູ້ບໍ່ຄືກັນ. ຄືຈິງໆ ການສ້າງຄົນທີ່ມາເທຣດເນາະ ສ່ວນຕົວອາຈານເດີເນາະ ອາຈານເທຣດມາ 10 ປີແລ້ວເນາະ ການໄປສ້າງຜູ້ໃດມາເທຣດເນາະ ເປັນງານທີ່ຍາກທີ່ສຸດເນາະ. ບໍ່ແມ່ນວ່າປຸບປັບເຂົ້າມາແລ້ວຈະເທຣດໄດ້ເລີຍ ບໍ່ແມ່ນໃດເນາະ. 3 ປີແລກນີ້ ຄັນເຮົາເທຣດດ້ວຍຕົວເອງນີ້ ຄັນເຮົາຢູ່ໄດ້ນີ້ຖືວ່າເກັ່ງທີ່ສຸດແລ້ວ ອາຈານຄິດວ່າ. ຄັນເຮົາເທຣດ ເຮົາສາມາດຜ່ານ 3 ປີແລກໄດ້ ໂດຍພອດທີ່ເຮົາບໍ່ແຕກ ອາຈານຄິດວ່າເຮົາເກັ່ງສຸດແລ້ວເນາະ ເວລາເທຣດ. ດັ່ງນັ້ນເນາະ ເວລາຮຽນເນາະ ອາຈານແບ່ງປັນປະສົບການໃຫ້ເນາະ ເຮົາບໍ່ໄດ້ແບ່ງປັນປະສົບການພຽງວ່າໜຶ່ງມື້ສອງມື້ເນາະ ເຮົາແບ່ງປະສົບການທີ່ເຮົາຢູ່ນຳຕະຫຼາດມາ 10 ປີແລ້ວເນາະ. ອາຈານເທຣດມາແຕ່ 2015 ເນາະ ມາຮອດ 10 ປີແລ້ວ. ອັນນີ້ເຮົາຮຽນນຳຄົນທີ່ເທຣດຕະຫຼາດມາ 10 ປີ ແລ້ວອາຈານກໍເຄີຍບໍ່ໄດ້ບອກໄປທາງໃດເນາະ ວ່າອາຈານປະສົບຜົນສຳເລັດ ຫຼືບໍ່ປະສົບຜົນສຳເລັດໃນຕະຫຼາດເນາະ ເຮົາບໍ່ໄດ້ໄປບອກໃຜເລີຍ. ເຮົາເທຣດຜູ້ດຽວເຮົາແບບນີ້ ເທຣດຕາມທຶນຕາມເຮົາຫາໄດ້ເທົ່ານັ້ນເນາະ ເທຣດລ້ຽງຊີບຕົວເອງລະໄປເນາະ ບໍ່ມີຫຍັງ. ແລ້ວກໍບໍ່ຈຳເປັນຕ້ອງໄປບອກໃຜວ່າ ໂອ້ ຂ້ອຍເປັນເທຣດເດີເດີເນາະ ຂ້ອຍເທຣດ ຂ້ອຍຕ້ອງມີເງິນເນາະ ຂ້ອຍຕ້ອງລວຍຈັ່ງຊີ້ຊັ້ນ ບໍ່ຈຳເປັນຕ້ອງໄປບອກຜູ້ໃດເລີຍເນາະ. ເຮົາເທຣດງຽບໆຜູ້ດຽວເຮົາ ແລ້ວກໍຈົບ. ເຮັດເພຈມານີ້ ອາຈານກໍເຮັດເພຈໃຫ້ສະເພາະຜູ້ທີ່ຕິດຕາມອາຈານມາແທ້ໆເນາະ ເຖິງຈະຮູ້ເນາະ ເພາະວ່າເພຈອາຈານນີ້ເຄື່ອນໄຫວໃນນາມເທຣດເດີອິດສະຫຼະມາແຕ່ປີ 2020 ເນາະ. ຜູ້ໃດໄດ້ຮູ້ຈັກອາຈານມາກໍ 5-6 ປີ ກໍໜ້າຈະໄດ້ຕິດຕາມມາເນາະ. ມັນຈະເປັນແບບນັ້ນເລີຍເນາະ. ອັນນີ້ຄືກັນເນາະ ອັນນີ້ຄືກັນເນາະ. ລະບົບອາຈານ ຄັນອາຈານເຮັດມາສຳເລັດແລ້ວເນາະ ອາຈານຂາດທຶນນຳ EA ມາປະມານ 3 ປີເນາະ ອາຈານຂຽນ EA ມາປະມານ 2022 ເນາະ ປັດຈຸບັນນີ້ 2025 ເນາະ EA ອາຈານລ້າງພອດບໍ່ແມ່ນງ່າຍເນາະ ອາຈານແຕກນຳມັນບໍ່ແມ່ນງ່າຍ. ແຕ່ຖາມວ່າຜູ້ໃດ ພອດເຮົາແຕກ ໃຜຍື່ນມືມາຊ່ອຍເຮົາ? ບໍ່ໄດ້ມີໃຜໃດເນາະ. ສຸດທ້າຍມາກໍຄືເຮົາຄືກັນເນາະ ໄດ້ເຕີມເງິນເຂົ້າໄປ ເຫັນບໍ່? ມັນຈະເປັນແບບນັ້ນເນາະ. ໃນຕະຫຼາດຄືກັນເນາະ ເວລາເຮົາໄປຮຽນ ຫຼືວ່າຮຽນຮູ້ນຳຜູ້ໃດກໍແລ້ວແຕ່ເນາະ ເວລາຂາດທຶນ ຫຼືວ່າລ້າງພອດເນາະ ຖາມແດ່ ມັນມີໃຜຍື່ນມືມາຊ່ອຍເຮົາ? ບໍ່ມີໃດເນາະ ນອກຈາກຕົວເຮົາເອງເນາະ ຈະຈັດການອາລົມເຮົາແບບໃດເທົ່ານັ້ນຊື່ໆເນາະ. ມັນຈະເປັນແບບນັ້ນເລີຍເນາະ. ເພາະບາງຄົນເຂົາຖອນເງິນເປັນເທົ່າໃດລ້ານເນາະ ເປັນ 10 ລ້ານ 20 ລ້ານບາດເນາະ ເຂົາຍັງມາຫາເຮົາໃຫ້ໄປເປີດບັນຊີນຳເຂົາແລ້ວເນາະ ໃຫ້ຄິດຊັ້ນນັ້ນລະ ແລ້ວກໍຈົບເນາະ ບໍ່ໄດ້ມີຫຍັງເລີຍໃນຕະຫຼາດເນາະ. ເຈົ້າຫາເງິນໄດ້ປານນັ້ນ ເຈົ້າຍັງບໍ່ໃຫ້ຂ້ອຍໄປເປີດບັນຊີເທຣດນຳເຈົ້າ ເຫັນບໍ່? ມັນຈະເປັນແບບນັ້ນເລີຍເນາະ. ຄືລະບົບອາຈານເນາະ ຕອນທີ່ອາຈານພັດທະນາມາໃໝ່ໆເນາະ ອາຈານບໍ່ຢາກໃຫ້ລະບົບອາຈານນີ້ໄປດີລກັບໂບຣກໃດເນາະ. ເທຣດເດີອິດສະຫຼະອາຈານນີ້ສາມາດໄປເທຣດໄດ້ທຸກໂບຣກເກີເລີຍເນາະ. ແຕ່ບັນຫາຄືເນາະ ຄົນທີ່ຢາກເອົາໄປໃຊ້ຈິງໆຫັ້ນເນາະ ພັດບໍ່ຢາກຈ່າຍຄ່າລິຂະສິດລະບົບເນາະ ຢາກເອົາໄປຟຣີໆເນາະ ອາຈານເລີຍບໍ່ຢາກໃຫ້ ມັນຈະເປັນແບບນັ້ນ. ກໍຄືລະບົບອາຈານນີ້ສາມາດໄປເທຣດໄດ້ທຸກໂບຣກເກີເນາະ ບໍ່ໄດ້ຈຳກັດໂບຣກເກີເນາະ ເພາະວ່າຄັນເອົາລະບົບອາຈານໄປດີລກັບໂບຣກນີ້ໂບຣກນັ້ນເນາະ ຖາມວ່າແຈກຟຣີໄດ້ບໍ່? ແຈກຟຣີໄດ້ເນາະ ແຈກໃຫ້ໃຊ້ຟຣີໄດ້ ຕ່າງແຕ່ວ່າຄັນເຮົາແຈກໄປແລ້ວ ຄົນມາໃຊ້ງານຈິງໆເນາະ ລ້າງພອດມາແຕກ ພອດແຕກມາ ຖາມວ່າຄຸ້ມບໍ່? ເນາະ ມັນກໍບໍ່ຄຸ້ມແລ້ວເນາະ ສະແດງວ່າເຮົາເອົາລະບົບທີ່ມັນບໍ່ດີໄປໃຫ້ເຂົາໃຊ້ເນາະ ມັນຈະເປັນແບບນັ້ນເລີຍເນາະ. ດັ່ງນັ້ນ 3 ປີມານີ້ເນາະ EA ອາຈານບໍ່ໄດ້ເອົາໄປໃຫ້ຜູ້ໃດເນາະ ບໍ່ໄດ້ເອົາໄປແຈກຟຣີໃຫ້ໃຜໃຊ້ເນາະ ຈົນມາຮອດເວີຊັນປັດຈຸບັນນີ້ເນາະ ເວີຊັນປັດຈຸບັນນີ້ເນາະ ກໍຖືວ່າເປັນເວີຊັນທີ່ດີທີ່ສຸດເນາະ ເປັນເວີຊັນທີ່ອາຈານຄິດວ່າເອົາໄປໝູນໃຊ້ຢ່າງມີສະຕິ ກໍສາມາດເທຣດນຳຕະຫຼາດໄດ້ແລ້ວນະ ບໍ່ໄດ້ຫຍັງເລີຍເນາະ ລະບົບນີ້ ເອົາໄປໝູນໃຊ້ຢ່າງມີສະຕິ ແລ້ວເທຣດຢູ່ນຳຕະຫຼາດໄດ້ເນາະ ມັນຈະເປັນແບບນັ້ນເນາະ ໃຫ້ເຂົ້າໃຈແບບນັ້ນລະ. ເພາະວ່າທຸກຄົນບໍ່ສາມາດເທຣດຕະຫຼາດໄປຕະຫຼອດຊີວິດເນາະ ມັນກໍຕ້ອງມີມື້ໃດມື້ໜຶ່ງທີ່ເຮົາພັກຜ່ອນເນາະ ມື້ໃດມື້ໜຶ່ງທີ່ເຮົາຕ້ອງວ່າ ໂອເຄ ມັນຕ້ອງພັກແລ້ວເຮົາເນາະ ເຮົາກໍຕ້ອງໄດ້ພັກເນາະ ຍົກຕົວຢ່າງເນາະ ອັນນີ້ສຳລັບໂຕ EA ເທຣດເດີອິດສະຫຼະເນາະ ເຫັນບໍ່? ເວລາເຮົາມີລະບົບເນາະ ອາຈານຍົກຕົວຢ່າງເນາະ ສົມມຸດນັກຮຽນອາຈານ ໂອ້ ມາຮຽນນຳອາຈານແລ້ວ ຢາກໄປເຮັດ EA ກໍໄປເຮັດໂລດແຫຼະເນາະ ມີໃຜຫ້າມເຮົາເນາະ ສົມມຸດເຮົາມີລະບົບປຶບເນາະ ເຮົາເອົາລະບົບເຮົາໄປເທຣດໂບຣກໃດກໍໄດ້ໝົດເນາະ ບໍ່ໄດ້ຍາກເລີຍ ໂບຣກເກີທຸກມື້ນີ້ມັນເກີດຂຶ້ນມາເລື້ອຍໆເນາະ ແຕ່ສຳຄັນກໍຄື ຖ້າລະບົບເຮົາຢູ່ໄດ້ ເຮົາກໍຢູ່ນຳຕະຫຼາດໄດ້ແລ້ວເນາະ ເຮົາກໍບໍ່ຕ້ອງໄປວຸ່ນວາຍນຳຜູ້ໃດເນາະ ເພາະວ່າອາຈານກໍບອກໄປເນາະ ນັກຮຽນທີ່ໃຊ້ລະບົບອາຈານເນາະ ລະບົບອາຈານເອົາໃຫ້ນີ້ ເອົາໄປລັ່ນເດີເນາະ ເອົາໄປໃຊ້ເດີເນາະ ບໍ່ແມ່ນເອົາໄປດອງໄວ້ເດ້ເນາະ ຄັນເອົາໄປດອງໄວ້ບໍ່ຕ້ອງເອົາ ເອົາໄປແລ້ວບໍ່ເທຣດມັນກໍບໍ່ມີຄວາມໝາຍຫຍັງ ເອົາໄປຕ້ອງເອົາໄປໝູນໃຊ້ມັນໃຫ້ເກີດປະໂຫຍດ ຄັນມັນໃຊ້ໄດ້ກໍຕ້ອງໃຊ້ຕໍ່ເນາະ ຄັນມັນໃຊ້ບໍ່ໄດ້ກໍຖິ້ມໄປໂລດນະ ບໍ່ໄດ້ມີຫຍັງ ແຕ່ວ່າຄັນໃຊ້ແລ້ວ ໂອເຄ ມັນສາມາດຫາເງິນໃຫ້ເຮົາໄດ້ ຖາມວ່າມັນໂອເຄບໍ່? ມັນກໍໂອເຄແຫຼະ ຜູ້ໃຊ້ກໍແຮັບປີ້ບໍ່? ມັນກໍແຮັບປີ້ ບໍ່ໄດ້ມີຫຍັງ ຍົກຕົວຢ່າງເດີ ຍົກຕົວຢ່າງເນາະ ດຽວອາຈານຈະເປີດໝາຍ FXBook ໃຫ້ເບິ່ງເນາະ ສຳລັບໂຕ EA ເນາະ ເຊັດທີ່ອາຈານລັນໃນປັດຈຸບັນນີ້ແຫຼະ. ເວລາເຮົາຈະໄປໃຊ້ລະບົບເນາະ ສິ່ງສຳຄັນເນາະ ເວລາເຮົາລັນເນາະ ຫຼືວ່າເອົາລະບົບອາຈານໄປລັນກໍແລ້ວແຕ່ເນາະ ແອັດພອດເຂົ້າມາ FXBook ກໍໄດ້ເນາະ ເພື່ອໃຫ້ເຮົາເບິ່ງຫຍັງ ໜຶ່ງເນາະ ເບິ່ງອັນນັ້ນ ເບິ່ງດຣໍດາວ ຫຼືວ່າເບິ່ງຄວາມສ່ຽງຂອງລະບົບເຮົາເນາະ ມັນຈະດີແກ່ເຮົາເດີເນາະ. ຍົກຕົວຢ່າງ ນີ້ ໄວ້ FXBook ຈັ່ງຊີ້ເນາະ ເນີ້ຍ ຕອນນີ້ເທຣດເດີອິດສະຫຼະເຊັດ RR 1 ຕໍ່ 1 ເນາະທຸກຄົນ ເນີ້ຍ ອາຈານຍົກຕົວຢ່າງ ເຫັນບໍ່? ເອົາເບິ່ງພອດເຮົາຊ່ວງສະຕາດມາແຕ່ຊ່ວງໃດເນີ້ຍ ເຫັນບໍ່? ມາເບິ່ງເສັ້ນກາບຂອງມັນເນາະ ມັນກໍຄ່ອຍໆໄຕ່ເຕົ້າຂຶ້ນມາເນາະ ຄ່ອຍໆໄຕ່ເຕົ້າຂຶ້ນມາ. ຖາມວ່າເຮົາຄອນໂທຣມັນໄດ້ບໍ່? ມັນກໍຄອນໂທຣໄດ້ແຫຼະເນາະ. ວ່າເບິ່ງໂປຣຟິດທີ່ມັນເຮັດໄດ້ເນາະ ກໍປະມານ 66 ເປີເຊັນເນາະ ສະເລ່ຍມື້ລະປະມານ 1 ເປີເຊັນເນາະ ສະເລ່ຍຕໍ່ເດືອນກໍປະມານເດືອນລະ 50 ເປີເຊັນຈັ່ງຊີ້ເນາະ. ມາເບິ່ງດຣໍດາວມັນ ເຫັນບໍ່? ສຳຄັນເລີຍດຣໍດາວເນາະ. ໂອເຄເນາະ ມາເບິ່ງນີ້ກ່ອນເນາະ ໜຶ່ງເນາະ ເວລາເຮົາຈະໃຊ້ລະບົບໃດໜຶ່ງແລ້ວແຕ່ເນາະ ສິ່ງທີ່ເຮົາຕ້ອງເບິ່ງເນາະ. ໂອເຄ ອັນນີ້ຄືກຳໄລໂດຍລວມເນາະ ມາເບິ່ງສະເລ່ຍລາຍມື້ເນາະ ລາຍເດືອນຈັ່ງຊີ້ເນາະ ມາເບິ່ງດຣໍດາວມັນ ຄວາມສ່ຽງຂອງລະບົບຈັ່ງຊີ້ເນາະ ມາສ່ຽງປະມານ 30 ເປີເຊັນຂອງພອດ ເຫັນບໍ່? ຖືວ່າບໍ່ສ່ຽງສູງປານໃດເນາະ ບໍ່ສ່ຽງສູງປານໃດເນາະ. ແລ້ວກໍມາເບິ່ງບາລານມັນເນາະ ອັນນີ້ຄືໂປຣຟິດທີ່ລະບົບເຮັດໄດ້ ກໍປະມານ 114,164 ເຊັນເນາະ ອັນນີ້ພອດເຊັນ ພອດເຊັນ. ແລ້ວກໍການເທຣດທັງໝົດເນາະ ເທຣດປະມານ 1000 ຄັ້ງເນາະ SL 1000 ຈຸດ TP 1000 ຈຸດ ເຫັນບໍ່? ອັນນີ້ພອດທີ່ເຮົາໃຊ້ລັນເນາະ ປະມານ 2000 ຫຼືວ່າ 200,000 ເຊັນເນາະ. ອັນນີ້ຄືໂຕທີ່ເຮົາໂປຣຟິດອອກຫັ້ນເນາະ ໂຕທີ່ເຮົາຖອນເງິນຫັ້ນເນາະ ປະມານ 50,000. ແຕ່ຖາມສິ່ງທີ່ເຮົາຕ້ອງເບິ່ງເນາະ ລະບົບຄືອາຈານເວົ້າແລ້ວ ໜຶ່ງກໍຄືດຣໍດາວມັນເນາະ ຄວາມສ່ຽງຂອງລະບົບເນາະ ນີ້ແຫຼະ ວ່າລະບົບເຮົາໃຊ້ມັນສ່ຽງຫຼືບໍ່ສ່ຽງເນາະ ຄືລະບົບອາຈານລັນນີ້ ສ່ຽງຫຼືບໍ່ສ່ຽງເນາະ. ນີ້ ຄັນສ່ຽງກໍໃຊ້ຄວາມສ່ຽງປະມານນີ້ ຍົກຕົວຢ່າງ ຖືວ່າໃຊ້ຄວາມສ່ຽງປະມານ 30 ເປີເຊັນຂອງພອດ ຖືວ່າສູງບໍ່? ກໍສູງຫັ້ນແຫຼະເນາະ. ແຕ່ຖາມວ່າຄັນເຮົາຍອມຮັບໄດ້ ມັນກໍແລກມາດ້ວຍໂປຣຟິດ 66 ເປີເຊັນນີ້ຊິ. ແຕ່ຖາມວ່າໂປຣຟິດນີ້ ຄັນເຮົາບໍ່ຖອນອອກ ມັນກະທົບເປັນບາລານເຮົາເນາະ ແລ້ວເຮົາກໍໄປປັບລັອດຂຶ້ນເອົາ ເວລາລັນ ຄັນຢາກໃຫ້ພອດເຮົາໂຕໄວເນາະ. ແຕ່ວ່າປັບລັອດກໍຕ້ອງເບິ່ງເນາະ ເງື່ອນໄຂຂອງການປັບເນາະ. ຄືສຳລັບໂຕ EA ອາຈານນີ້ກໍຄືສຳລັບພອດເຊັນເນາະ 10,000 ເຊັນຊະ ຈັ່ງຊີ້. ຖາມວ່າເທຣດໄດ້ບໍ່ອາຈານ? 0.01 ເທຣດໄດ້ນະທຸກຄົນເນາະ ເທຣດໄດ້ ຕ່າງແຕ່ວ່າລະວັງເນາະ ຊ່ວງທີ່ມັນເປັນສະວິງໜັກໆເນາະ ສະວິງປະມານ 20,000 ຈຸດຈັ່ງຊີ້ເນາະ. ດັ່ງນັ້ນ ໂອເຄ ຄັນ 0.01 ເນາະ ເຮົາເທຣດອອກລັອດ 0.01 ເນາະ ພອດ 10,000 ເຊັນນີ້ ຄັນມັນບໍ່ສ່ຽງຫຼາຍເນາະ ເຮົາກໍຄ່ອຍປັບລັອດຂຶ້ນເປັນ 0.2 ຈັ່ງຊີ້ ຫຼືວ່າເຮົາກໍໄປປັບອໍເດີການເທຣດໄດ້ເນາະ. ອັນນີ້ເຊັດຕົວນີ້ກໍຄືຈະເປັນເຊັດແບບເທຣດແບບ 24 ຊົ່ວໂມງໄປເລີຍເນາະ ບໍ່ແມ່ນເປັນເຊັດທີ່ອາຈານໄປປັບແມັກລັອດມັນເນາະ ຈະເປັນແບບນັ້ນ ບໍ່ແມ່ນເປັນໄປປັບແມັກອໍເດີມັນ. ອັນນີ້ຄືເຊັດ ຕົວນີ້ຄືເຊັດເຕັມແມັກເນາະ ທີ່ອາຈານຍອມຮັບຄວາມສ່ຽງໄດ້ ອາຈານກໍລັນເນາະ ຍົກຕົວຢ່າງເນາະ. ດັ່ງນັ້ນໃຊ້ລະບົບກໍຕ້ອງບໍລິຫານ ບໍລິຫານທຶນເຮົາໃຫ້ມັນເປັນເນາະ ບໍລິຫານພອດໃຫ້ມັນໄດ້ເນາະ ແລ້ວກໍເຂົ້າໃຈກັບຫຼັກການເຮັດວຽກຂອງລະບົບເນາະ ມັນກໍໃຊ້ໄດ້. ຍົກຕົວຢ່າງເນາະ ຍົກຕົວຢ່າງ ມັນຈະເປັນແບບນັ້ນເລີຍເນາະທຸກຄົນ. ອັນນີ້ສຳລັບໂຕ EA ເທຣດເດີອິດສະຫຼະເນາະ ກໍຈະປະມານນັ້ນ. ແລ້ວມີຄົນຖາມອາຈານວ່າ ລະບົບອາຈານນີ້ໃຫ້ໃຊ້ຟຣີບໍ່? ໃຊ້ຫຼືບໍ່ໃຊ້ ກໍຂຶ້ນຢູ່ກັບນັກຮຽນອາຈານເນາະ ແຕ່ວ່າມັນເປັນຫຼັກສູດທີ່ອາຈານເອົາມາສອນໃຫ້ເນາະ ມັນເປັນຫຼັກສູດລະບົບທີ່ອາຈານມາສອນໃຫ້ເນາະ ເພາະວ່າມັນເປັນລະບົບອາຈານເນາະ. ຄັນອາຈານບໍ່ເອົາລະບົບອາຈານມາສອນເນາະ ກໍຈະບໍ່ຈັກຈະເອົາລະບົບຕົວໃດມາສອນລະເນາະ ມັນເປັນລະບົບເຮົາເນາະ ເຮົາຕ້ອງໄດ້ສອນເນາະ. ດັ່ງນັ້ນ ຜູ້ໃດຈະໃຊ້ຫຼືບໍ່ໃຊ້ ກໍແລ້ວແຕ່ເນາະ ກໍແລ້ວແຕ່ເລີຍ ແຕ່ວ່າມັນຈະຟຣີສະເພາະ 2 ເດືອນນີ້ແຫຼະເນາະ ປີໜ້າກໍຖືວ່າບໍ່ຟຣີແລ້ວເນາະ. ຄັນບໍ່ຟຣີມັນຈະເປັນຫຍັງເນາະ? ໜຶ່ງເນາະ ກໍຄືມັນຈະມີຕົວໜຶ່ງ ຕົວ user ນີ້ເນາະ ກໍປະມານໜຶ່ງ ID ເນາະ ກໍຊິຖືກຢູ່ປະມານ 500 ຫຼຽນເນາະ ສຳລັບ EA ອາຈານເດີ. ຍົກຕົວຢ່າງ ອັນນີ້ຜູ້ໃດຈະເອົາໄປໃຊ້ໄດ້ເນາະ ລັນໄດ້ທຸກໂບຣກເນາະ ຍົກຕົວຢ່າງເນາະ. ອັນນີ້ຄືຈະເປັນ ID account ເນາະ. ໂອເຄ ສົມມຸດ ID ຕົວນີ້ເນາະ ຈັ່ງຊີ້ເນາະ 8910 ຈັ່ງຊີ້ 7738 ໂອເຄ ID ລະ 500 ຫຼຽນ. ຖາມວ່າແພງບໍ່ອາຈານຂາຍ? ມັນກໍບໍ່ແພງແລ້ວເນາະ. ອັນນີ້ຄືລະບົບເຮົາເດ້ ມັນກໍຕ້ອງໄດ້ແບບນີ້ແຫຼະ ໃຜຈະເອົາໄປໃຊ້ເນາະ. ໂອເຄ ໜຶ່ງ account 500 ຫຼຽນ ເອົາໄປເທຣດເອົາ ເອົາໄປລັນເອົາ ປະມານນັ້ນ. ເອົາ ຍົກຕົວຢ່າງ ອັນນີ້ຄືປີໜ້ານີ້ແຫຼະເນາະທຸກຄົນເນາະ ເພາະວ່າເກັບສະຖິຕິປະຫວັດລະບົບຢູ່. ຜູ້ໃດຢາກມາເຊົ່າ ກໍຕ້ອງໄດ້ເຊົ່າແບບນີ້ເນາະ. ໂອເຄ 500 ຫຼຽນຊິໄດ້ປະມານຈັກປີເນາະ? 500 ຫຼຽນກໍຊິໄດ້ປະມານ 5 ປີເນາະ ກໍຖືກຢູ່ປີລະປະມານ 500 ເນາະ ປີປະມານ 100 ຫຼຽນເນາະ. ແຕ່ວ່າຕ້ອງໄດ້ເຊົ່າ 5 ປີຂຶ້ນໄປເນາະ ໃນການເອົາລະບົບໄປລັນເນາະ ເຖິງຈະເໝາະສົມເນາະ ປະມານນັ້ນ. ຍົກຕົວຢ່າງເດີ ເນຍ ຊ່ວງນີ້ຄືອາຈານໃຫ້ສະເພາະນັກຮຽນອາຈານໃຊ້ເນາະ ຟຣີຊື່ໆ ສະເພາະຄອດຮຽນທີ່ອາຈານສອນໃຫ້ຫັ້ນ. ແຕ່ວ່າຫຼັງ 2026 ນີ້ກໍຖືວ່າບໍ່ຟຣີລະ ຕ້ອງໄດ້ເສຍເງິນແລ້ວເນາະ ລະບົບມັນດີກໍຕ້ອງໄດ້ເສຍເງິນແລ້ວ ຈຳເປັນແລ້ວເນາະ ເພາະວ່າເປັນລະບົບທີ່ອາຈານບໍ່ຢາກເອົາລະບົບຕົວເອງໄປດີລກັບໂບຣກເກີເນາະ ໃຫ້ເຂົ້າໃຈແບບນັ້ນເນາະ. ຄືເທຣດເດີອິດສະຫຼະນີ້ເປັນແພລດຟອມ ເປັນລະບົບເທຣດເນາະ ໜ້າທີ່ລະບົບອາຈານຄືເທຣດໃຫ້ທຸກຄົນທີ່ໃຊ້ງານເອົາເງິນອອກຈາກຕະຫຼາດໃຫ້ໄດ້ເນາະ ແລ້ວກໍບໍ່ຈຳເປັນຕ້ອງເອົາລະບົບເຮົາໄປດີລກັບໂບຣກນີ້ໂບຣກນັ້ນ. ດຽວມັນຈະມີຂໍ້ລະຫາຄືວ່າ ໂອເຄ ເຈົ້າມາໃຊ້ລະບົບຂ້ອຍ ເຈົ້າຕ້ອງມາເທຣດກັບໂບຣກນີ້ ມັນກໍເປັນການບີບຜູ້ຢາກໃຊ້ງານຕ້ອງມາເທຣດກັບໂບຣກເຮົາຈັ່ງຊີ້ ມັນກໍບໍ່ຢາກເຮັດເນາະ ຈະເປັນແບບນັ້ນເລີຍເນາະ. ກໍຄືຜູ້ໃດພໍໃຈໃຊ້ກໍມາໃຊ້ເນາະ ແຕ່ຈິງໆແລ້ວປີໜ້າຄືອາຈານປ່ອຍໃຫ້ເຊົ່າເນາະ ປ່ອຍໃຫ້ເຊົ່າເນາະ ເພາະວ່າອາຈານເກັບສະຖິຕິປະມານ 6 ເດືອນ 7 ເດືອນໄດ້ແລ້ວ. ຜູ້ໃດເອົາໄປລັນເນາະ ກໍເອົາໄປລັນໄດ້ເນາະ ແຕ່ຕ້ອງໄດ້ເຊົ່າເນາະ ຕ້ອງໄດ້ເຊົ່າ ແລ້ວກະຄອດຮຽນກໍປະມານນີ້ແຫຼະເນາະທຸກຄົນເນາະ. ອັນນີ້ສະເພາະຄ່າລະບົບເນາະ ປະມານນີ້ ສຳລັບຕົວເທຣດເດີອິດສະຫຼະ ປະມານໜຶ່ງ account ປະມານ 500 ຫຼຽນເນາະ. ສ່ວນຄ່າຮຽນກໍຊິປະມານ 250 ຫຼຽນນີ້ແຫຼະເນາະ ຄັນຜູ້ໃດຈະຮຽນເນາະ ກໍປະມານນັ້ນ. ແຕ່ວ່າຄັນ account ທີ່ຄົນເອົາໄປລັນເອງ ກໍຖືວ່າຕ້ອງໄດ້ຈ່າຍສູງໜ້ອຍໜຶ່ງເນາະ ປະມານນັ້ນເລີຍເນາະ. ແຕ່ວ່າສຳລັບຄອດຮຽນປີໜ້າເນາະ ກໍຖືວ່າເປັນຄອດທີ່ອາຈານຈະເກັບເງິນ ອາດຈະບໍ່ໄດ້ຟຣີລະເນາະ ຜູ້ໃດຢາກມາຮຽນກໍມາຮຽນເນາະ ແຕ່ວ່າຈະສອນປະມານເດືອນລະລຸ້ນແລ້ວກໍພໍນະທຸກຄົນເນາະ ເດືອນລະໜຶ່ງລຸ້ນແລ້ວກໍພໍເນາະ. ລຸ້ນໜຶ່ງກໍຊິປະມານຫ້າຫາຫົກທ່ານເນາະ ເອົາສະເພາະຄົນທີ່ຢາກຮຽນຈິງໆມາຮຽນຊະ ເພາະວ່າສອນຟຣີໄປນີ້ ຂໍ້ເສຍຄືມັນບໍ່ມີຄົນຕັ້ງໃຈນະໄປເນາະ. ເຫັນບໍ່? ຖືວ່າເຂົ້າເງື່ອນໄຂແລ້ວ ເຫັນບໍ່ນີ້? ຢ່າງປັດຈຸບັນນີ້ ເຮົາວ່າເປະເລີຍເນາະ 3,950 ໃນໂຊນນີ້ເນາະ ນີ້ ມັນກໍວັດແລ້ວວ່າເຮົາຈະກ້າເຊວຫຼືບໍ່ເທົ່ານັ້ນ. ຍົກຕົວຢ່າງເນາະ ຖືວ່າເງື່ອນໄຂລະບົບມາແລ້ວບໍ່ອາຈານ? ມັນມາແລ້ວເນາະ ວັດກັນເນາະ ໂຊນນີ້ ແຕ່ຖາມ ຫຼາຍຄົນຊິຖາມ ມັນຊິບໍ່ສຸດເທຣນກັນບໍ່? ນີ້ ຖືວ່າເຂົ້າເງື່ອນໄຂທີ່ເຮົາຈະໄດ້ຕັດເຊວແລ້ວ ແລະ ເທກໂປຣຟິດປະມານເທົ່າໃດນະ? ຄັນຈະເກັບ 2,500 ຈຸດ ກໍອອກຢູ່ແຖວນີ້ 3,920 ເນາະ. ຄັນຈະເກັບ 1,000 ຈຸດ ກໍຫຍັບມາອີກກໍໄດ້ຄືກັນ ຈະປະມານນັ້ນເລີຍ. ໂອເຄເນາະ ກໍຊິມີປະມານນີ້ແຫຼະເນາະ. ອາຈານຍົກຕົວຢ່າງເນາະ ເນຍ ແຕ່ວ່າຖືວ່າເຂົ້າເງື່ອນໄຂເຮົາແລ້ວເນາະ ຄັນຈະເຊວເດີ ຄັນຜູ້ໃດຈະເຊວກໍຖືວ່າເຂົ້າເງື່ອນໄຂແລ້ວເນາະ ຄັນຈະເຊວຊັອດນີ້ເນາະ ໄດ້ຄືກັນເນາະທຸກຄົນເນາະ ໄດ້ຄືກັນເນາະ. ລະບົບເທຣດເຮົາເນາະ ໃຜຈະໃຊ້ຫຼືບໍ່ໃຊ້ກໍບໍ່ໄດ້ມີຫຍັງດອກເນາະ ແຕ່ວ່າອາຈານຈະເອົາໃຫ້ສະເພາະຄົນທີ່ພ້ອມຈະໃຊ້ຈິງໆເນາະ. ຄົນທີ່ພ້ອມຈະໃຊ້ກໍຄືເອົາໄປໃຊ້ເລີຍເນາະ ອາຈານບໍ່ໄດ້ຄິດຖີ່ຫຍັງດອກ. ຄືຕົວເທັມນີ້ຄືກັນ ອາຈານໃຫ້ນັກຮຽນເກືອບບໍ່ແມ່ນງ່າຍແລ້ວ ເອົາໃຫ້ຟຣີໆໃຫ້ໄປໃຊ້. ຜູ້ໃດທີ່ເທຣດຍັງຂາດທຶນຢູ່ ອາຈານເອົາໄປໃຫ້ໃຊ້ ແລ້ວກໍລອງໄປໃຊ້ ປັບໃຊ້ເບິ່ງ ກໍເທົ່ານັ້ນເນາະ ບໍ່ໄດ້ມີຫຍັງເລີຍ. ສຳລັບຕົວເທັມເທຣດຫັ້ນເນາະ ແຕ່ວ່າສຳລັບໂຕທີ່ມັນເປັນໂຣບອດເນາະ ເປັນ EA ເນາະ ອັນນີ້ມັນເປັນຊື່ຂອງອາຈານເນາະ ແລ້ວມັນເປັນລາຍເຊັນຂອງເຮົາເນາະ. ດັ່ງນັ້ນ ນັກຮຽນທີ່ເອົາໄປໃຊ້ເນາະ ອາຈານຈະລັອກ ID account ໃຫ້ເນາະ. ຜູ້ໃດທີ່ເອົາລະບົບອາຈານໄປຣັນ ກໍຄືອາຈານລັອກ account ໃຫ້ ຈຶ່ງສາມາດເອົາໄປຣັນໄດ້. ອາຈານບໍ່ສາມາດໄປແຈກໄຟລ໌ສຸ່ມສີ່ສຸ່ມຫ້າໄດ້ເນາະ ເພາະວ່າຢ່າງໜຶ່ງກໍຄືມັນສ່ຽງເນາະ ສ່ຽງທີ່ວ່າຫຼາຍຄົນເອົາລະບົບເຮົາເນາະ ດຽວຊິເອົາເຮົາໄປແອບອ້າງເນາະ ບໍ່ໄດ້ເນາະ ແບບນັ້ນເນາະ. ອັນນີ້ກໍສ່ຽງຕົວເອງ ໃຫ້ເຂົ້າໃຈແບບນັ້ນເລີຍ. ເຈົ້າໄດ້ວ່າ ໂອ້ ເອົາລະບົບເຂົ້າໄປໃຊ້ແລ້ວ ໂອ້ ລະບົບມັນດີໄດ໋ ເຮົາຄອນເຟີມເດີເນາະ ມາເທຣດນຳຂ້ອຍ ມີກຳໄລເທົ່ານີ້ເທົ່ານັ້ນເນາະ. ມັນຈະມີຄົນປະເພດນີ້ຫຼາຍເນາະ ຈັ່ງຊີ້ ເອົາລະບົບໄປໃຊ້ແລ້ວກໍໄປແອບອ້າງວ່າ ໂອ້ ເຈົ້າມາເທຣດນຳຂ້ອຍເດີເນາະ ລະບົບຂ້ອຍມັນດີ. ທີ່ຈິງບໍ່ໃຫ້ເຄຣດິດຜູ້ພັດທະນາລະບົບເນາະ ຫຼືວ່າໄປເຮັດແນວມັນບໍ່ດີເນາະ ໄປເນາະ ເອົາໄປກະເປັນການລະດົມທຶນຈັ່ງຊີ້ ເອົາມາເທຣດຈັ່ງຊີ້ເນາະ ແບບນັ້ນກໍບໍ່ເອົາເນາະ. ດັ່ງນັ້ນທຶນເຮົາເນາະ ລະບົບເຮົາ ເງິນກໍເງິນເຮົາເນາະ ເຮົາເທຣດເອງດີສຸດເນາະ. ຄືລະບົບນີ້ຄືກັນເນາະ ທີ່ອາຈານສອນນັກຮຽນເນາະ ໄປສຶກສາ ເຮັດຄວາມເຂົ້າໃຈລະບົບ ແລ້ວກໍເອົາໄປເທຣດເອງໂລດເນາະ. ທຶນກໍທຶນເຮົາເນາະ ລະບົບກໍໄດ້ໄປແລ້ວເນາະ ກໍໝູນໃຊ້ໃຫ້ມັນເກີດປະໂຫຍດເທົ່ານັ້ນຊື່ໆເນາະ ບໍ່ມີຫຍັງເລີຍ. ໂອເຄເນາະທຸກຄົນເນາະ ກະມາຮອດນີ້ອາຈານກະຊິຈົບໄລຟ໌ພຽງເທົ່ານີ້ແຫຼະເນາະ. ກະຂອບໃຈເນາະ ສຳລັບນັກຮຽນທີ່ເບິ່ງໄລຟ໌ອາຈານຈົນຈົບເນາະ. ກະຖືວ່າມື້ນີ້ເຮົາລົມກັນດົນໜ້ອຍໜຶ່ງເນາະ ອາຈານພັກເກືອບທິດໜຶ່ງເນາະທຸກຄົນເນາະ ລູກບໍ່ສະບາຍແດ່ ກໍເລີຍບໍ່ໄດ້ມາໄລຟ໌ເນາະ ກໍຖືວ່າຫາກັບມາໄລຟ໌ນີ້ແຫຼະເນາະ. ກະມື້ນີ້ເນັດອາດຈະຕິດຂັດໜ້ອຍໜຶ່ງ ກໍບໍ່ວ່າກັນເດີ ເນັດອາດຈະຊ້າໜ້ອຍໜຶ່ງ. ໂອເຄ ກະສຳລັບມື້ນີ້ກະມີປະມານນີ້ເລີຍເນາະ ກະພັກຜ່ອນໄດ້ເລີຍເນາະ. ມື້ອື່ນເຮົາມາຕໍ່ກັນໃໝ່ເນາະ ມື້ອື່ນເຮົາມາຕໍ່ກັນໃໝ່ເນາະ ຄັນອາຈານບໍ່ຄາກະເຂົ້າໄລຟ໌ມື້ອື່ນເນາະ. ມື້ນີ້ກະປະມານນີ້ກ່ອນເນາະທຸກຄົນເນາະ ຂໍຂອບໃຈ.